ນີ້ເປັນໂຄລອຍໄດ້ຢ່າງແນ່ນອນເນາະ. ເພາະສະນັ້ນ ມີທ່ານໃດທີ່ເຂົ້າມາໃນຫ້ອງນີ້ ຖາມງ່າຍໆເລີຍວ່າ ເມື່ອກີ້ນີ້ທີ່ກິນເຂົ້າແລ້ວຍັງບໍ່ອີ່ມ ມີບໍ່? ມີບໍ່ທ່ານ? ກິນເຂົ້າເມື່ອກີ້ແຊບບໍ່? ແຊບ. ເປັນຈັ່ງໃດບາງໂຕະອາຫານ? ກ້ຽງເນາະ. ເຂົາບອກວ່າຄືການທີ່ເຮົາໃຊ້ຊີວິດເນີ້ຍ ບາງທີການທີ່ເຮົາກິນ ແມ່ນບໍ່ແມ່ນ ເຂົາບອກວ່າກິນເພື່ອຢູ່ກັບຢູ່ເພື່ອກິນ. ປັດຈຸບັນນີ້ທ່ານເປັນຂໍ້ໃດ? ຂໍ້ທີໜຶ່ງ ຫຼື ຂໍ້ທີສອງ? ກິນເພື່ອຢູ່. ທ່ານໃດຢູ່ເພື່ອກິນ? ສະແດງວ່າເຮົາກິນເພື່ອຢູ່. ແຕ່ຖ້າຫາກວ່າມື້ນີ້ເຮົານັ່ງກິນທີ່ອາຫານແຊບໆ ພ້ອມໜ້າພ້ອມຕາທີ່ຫຼາກຫຼາຍທ່ານມາກິນຮ່ວມກັນ, ປົກກະຕິເຮົາກໍກິນເຂົ້າຢູ່ເຮືອນ ແມ່ນບໍ່ແມ່ນ? ແມ່ນ. ຫຼືອາດຈະກິນເຂົ້ານຳຄອບຄົວ, ກິນເຂົ້າກັບໝູ່ເພື່ອນ, ແຕ່ມື້ນີ້ເຮົາມາກິນເຂົ້າແບບເຂົາຮ້ອງວ່າແບບຄົນລວຍ ຫຼືເຂົາຮ້ອງວ່າໃນເມື່ອເຮົາກິນເຂົ້າໄປແລ້ວ ເຮົາຮູ້ສຶກວ່າມີຄວາມສຸກບໍ່? ມີ. ໄດ້ພົບປະສັງສັນ ແລ້ວກໍໄດ້ພົບປະເພື່ອນ ຫຼືເຂົາຮ້ອງວ່າໝູ່ ຫຼືເຂົາຮ້ອງວ່າຄົນທີ່ເປັນເພື່ອນຮ່ວມງານເຮົາໃນມື້ນີ້ເນາະ. ມີທ່ານໃດທີ່ເຂົ້າມາແລ້ວນັ່ງນຳກັນຍັງບໍ່ຮູ້ຈັກກັນເລີຍ? ມີບໍ່ນີ້? ມີ. ມີ. ສະແດງວ່າເຮົານັ່ງນຳກັນເສີຍໆ ເພາະເລື່ອງອື່ນເຮົາບໍ່ໄດ້ກ່ຽວກັນເນາະ ບໍ່ໄດ້ກ່ຽວກັນ. ແຕ່ສິ່ງທີ່ສຳຄັນ ພໍເຮົາມານັ່ງແລ້ວ ມື້ນີ້ເຮົາມາເອົາຫຍັງທ່ານ? ມາເອົາຄວາມຮູ້ແລ້ວເອົາໄປ ຊ່ວງເຊົ້າທີ່ທ່ານໄດ້ໄປກໍຄືໄດ້ຄວາມຮູ້ຈາກທ່ານທ້າວຄຳຫຼ້າ ໃຫ້ໃນເລື່ອງຂອງຄວາມຄິດ. ຄິດແບບໃດຈຶ່ງຄ່ອຍລວຍ? ຖາມວ່າມື້ນີ້ເຮົາຄິດແບບຄົນທີ່ຈະລວຍແລ້ວຫຼືຍັງ? ຄິດແລ້ວຫຼືຍັງນັ້ນ? ບາງທ່ານນະ ເອົາງ່າຍໆເລີຍ ໃນຊ່ວງຂອງຂ້າພະເຈົ້າເນີ້ຍ ຖືວ່າມີທ່ານໃດທີ່ເຄີຍເຫັນເປັນຄັ້ງທຳອິດ ຍົກມືທ່ານ ຂໍມືເລີຍທ່ານ ຄືເທື່ອທຳອິດນະ ເຫັນເທື່ອທຳອິດເນາະ. ໂອ້ໂຫ ທ່ານ ມີທ່ານໃດທີ່ຈະເຫັນເປັນເທື່ອສຸດທ້າຍທ່ານ? ໂອ້ຍເນາະ. ມີທ່ານໃດທີ່ຈະເຫັນຂ້າພະເຈົ້າໃນຄັງແສນຕະຫຼອດ ແລະ ທ່ານຈະພ້ອມທີ່ຈະປະສົບຜົນສຳເລັດ? ໂອ້ໂຫ ຕົບມືອີກຄັ້ງໜຶ່ງເນາະ. ກິນເຂົ້າອີ່ມໜຳສຳລານ ຫຼາກຫຼາຍຢ່າງທີ່ທ່ານໄດ້ຜ່ານໄປໃນມື້ນີ້ໃນຊ່ວງເຊົ້າ. ເພາະສະນັ້ນ ຢ່າງທີ່ຂ້າພະເຈົ້າເວົ້າໄປວ່າ ມື້ນີ້ເຮົາໄດ້ພົບປະເພື່ອນຮ່ວມງານ, ພົບປະໃນຄົນທີ່ເຂົາຮ້ອງວ່າເຂົ້າມາແລ້ວເຮົາຮູ້ຈັກຊື່ສຽງຮຽງນາມກັນ. ບາງທ່ານອາດຈະຍັງບໍ່ຮູ້ ກໍສາມາດທີ່ຈະ ເຂົາຮ້ອງວ່າທັກທາຍກັນໄດ້. ພໍອອກຈາກງານໄປມື້ນີ້ ທຸກທ່ານກໍພ້ອມທີ່ຈະລ່າໃນເລື່ອງຂອງເປົ້າໝາຍທີ່ຊັດເຈນວ່າເປົ້າໝາຍຂອງເຮົາຈະເຮັດແບບໃດ, ເຮົາຈະປະສົບຜົນສຳເລັດ, ເຮົາຈະຕ້ອງເຮັດແນວໃດຈຶ່ງຈະກ້າວໄປສູ່ເປົ້າໝາຍອັນສູງສຸດ ແມ່ນບໍ່ແມ່ນ? ໂອເຄ ນີ້ຖືວ່າທ່ານກິນເຂົ້າໄປແລ້ວຊ່ວງເຊົ້າໃນເລື່ອງຂອງ ເຂົາຮ້ອງວ່າເປັນຫຍັງທ່ານ? ຄິດ ວິຖີຄິດ ຫຼືເຂົາຮ້ອງວ່າຄິດແບບຄົນລວຍ. ຄົນຈະລວຍໄດ້ຕ້ອງປ່ຽນວິຖີຄິດ. ຖ້າມື້ນີ້ເຮົາຄິດແບບເກົ່າ ຊີວິດດີຂຶ້ນເຮົາກໍຄິດໄປ. ແຕ່ຖ້າຄິດແບບເກົ່າ ຊີວິດເຮົາຍັງບໍ່ດີຂຶ້ນ ຫຼືອາດຈະຍັງໃຊ້ຊີວິດຂອງເຮົາຍັງບໍ່ມີການປ່ຽນແປງ, ເຮົາຕ້ອງຄິດໃໝ່. ແມ່ນບໍ່ແມ່ນ? ແມ່ນ. ອ້າວ ຖ້າຖາມວ່າຈະຄິດໃໝ່ແລ້ວຕ້ອງຄິດແບບໃດຈຶ່ງຈະລວຍ ຫຼືຄິດແບບໃດທີ່ຈະນຳພາເຮົາກ້າວໄປສູ່ຄວາມສຳເລັດ? ຊ່ວງເຊົ້າທີ່ທ່ານຄຳຫຼ້າໄດ້ຮູ້ຈັກ ຫຼືເຂົາວ່າທ່ານຄຳຫຼ້າເນີ້ຍໄດ້ໃຫ້ໃນເລື່ອງຂອງວິທີການ ແລະ ໃຫ້ເຮົາໄດ້ຮູ້ຈັກວ່າເຮົາຄິດແບບໃດ ແລ້ວອັນໃດຄືເປົ້າໝາຍອັນສູງສຸດທີ່ເຮົາຈະກ້າວໄປສູ່ຄວາມສຳເລັດນັ້ນເອງ ແມ່ນບໍ່? ນັ້ນຄືຈະເປັນໃນຊ່ວງຂອງຊ່ວງເຊົ້າເນາະ. ແລ້ວມາກ້າວເຂົ້າສູ່ໃນຊ່ວງບ່າຍເນາະ. ບາງທ່ານອາດຈະຍັງບໍ່ຮູ້ຈັກວ່າ ເອະ ຂ້າພະເຈົ້າເປັນໃຜ ມາແຕ່ໃສ? ມື້ນີ້ສິ່ງທີ່ຈະໃຫ້ໄປ ຖາມວ່າການທີ່ເຮົາຈະປະສົບຜົນສຳເລັດໄດ້ເນີ້ຍ ເຮົາຈະຕ້ອງເຮັດແບບໃດ? ແລະ ໃນສ່ວນຕົວຂອງຂ້າພະເຈົ້າທີ່ມາຢືນເວທີ ນະ ແຫ່ງນີ້ ບອກໄດ້ເລີຍວ່າມາລ້າໆໄດ້ບໍ່ທ່ານ? ຢູ່ເສີຍໆມາເລີຍໄດ້ບໍ່? ບໍ່ໄດ້. ທ່ານເຊື່ອບໍ່ວ່າບົນພື້ນຖານຂອງການທີ່ຈະປະສົບຜົນສຳເລັດ ຫຼືການສ້າງຄວາມສຳເລັດໄດ້ ຂ້າພະເຈົ້າກໍມີບຸກຄົນທີ່ໃຫ້ແນວທາງ. ແລ້ວຖາມວ່າໂດຍສ່ວນຕົວຂອງຂ້າພະເຈົ້າເປັນຄົນໜຶ່ງ ຖ້າທ່ານເຫັນຈາກອະດີດນະ ຖ້າທ່ານເຫັນຈາກອະດີດ ທ່ານຈະຮູ້ເລີຍວ່າ ໂອ້ໂຫ ຄົນຄົນນີ້ບໍ່ໜ້າເລີຍ ບໍ່ໜ້າຈະປ່ຽນແປງມາໄດ້ເຖິງປານນີ້ເລີຍ. ຖ້າມື້ນີ້ ຖ້າທ່ານເບິ່ງໄປອີກມຸມໜຶ່ງນະທ່ານນະ ເບິ່ງໄປອີກມຸມໜຶ່ງຈາກ ທ່ານເບິ່ງຈາກມຸມນີ້ ເຫັນບໍ່? ເປັນຫຍັງຂ້າພະເຈົ້າຈຶ່ງບອກວ່າໂອກາດແຫ່ງການປ່ຽນແປງ? ຖ້າມື້ນີ້ຂ້າພະເຈົ້າບໍ່ໃຊ້ກັບຄຳວ່າປ່ຽນແປງ ຂ້າພະເຈົ້າບໍ່ໄດ້ຢືນ ນະ ເວທີນີ້. ມື້ນີ້ຫຼາກຫຼາຍທ່ານເຄີຍເຫັນຂ້າພະເຈົ້າ, ບາງທ່ານບໍ່ເຄີຍເຫັນໃນຫ້ອງນີ້. ແຕ່ມື້ນີ້ຂ້າພະເຈົ້າເປັນໃຜມາແຕ່ໃສ? ທ່ານເບິ່ງຢູ່ທີ່ຈຸດນີ້ເລີຍ ເຫັນບໍ່? ຂ່າວສານ ແລະ ທີ່ສຳຄັນກໍຄືລອນດອນໄຊຍະຄາມ ບ້ານຂ້າພະເຈົ້າ. ມີທ່ານໃດຢູ່ບ້ານນີ້ແດ່ທ່ານ? ມີ ໂອ້ ຍັງມີຢູ່ບໍ່ທ່ານ? ເຄີຍເຫັນກັນຢູ່ເນາະ? ເຄີຍເຫັນຢູ່ບໍ່? ເຄີຍເຫັນກໍສາມາດທີ່ຈະໄປຫຼິ້ນນຳກັນໄດ້ເນາະ. ນີ້ຖືວ່າເປັນບ້ານ ແຕ່ວ່າບ້ານຂ້າພະເຈົ້າເປັນບ້ານແມ່ຂ້າພະເຈົ້າເນາະ. ແລະ ທີ່ສຳຄັນກໍຄືນະຄອນຫຼວງວຽງຈັນ. ທ່ານໃດມາຈາກຕ່າງແຂວງ ຍົກເວັ້ນນະຄອນຫຼວງ? ມາຈາກຕ່າງແຂວງນະທ່ານນະ? ໂດຍ. ໂອ້ໂຫ ຫຼາຍ ໄປຕົບມືໄດ້ກັບທ່ານຕ່າງແຂວງ. ແລ້ວທ່ານໃດຢູ່ໃນກຳແພງນະຄອນນັ້ນ? ກຳແພງນະຄອນນະທ່ານນະ. ໂອເຄ ຕົບມືດັງໃຫ້ກັບກຳແພງນະຄອນ. ໂອເຄ ມື້ນີ້ເຮົາເດີນທາງມາເຈີກັນເນາະ ສິ່ງທີ່ສຳຄັນ ເຮົາມີເປົ້າໝາຍອັນດຽວກັນເນາະ. ນອກຈາກມີເປົ້າໝາຍອັນດຽວກັນແລ້ວ ອີກຢ່າງໜຶ່ງທີ່ຢາກຈະຝາກວ່າ ມື້ນີ້ທຸກສ່ວນສິລະຂອງຮ່າງກາຍເຮົາອອກມາໃຊ້ໃຫ້ເຕັມທີ່. ຖ້າເຮົາໃຊ້ບໍ່ເຕັມທີ່ ມັນກໍຢູ່ນັ້ນແຫຼະ ແຕ່ຖ້າເຮົາໃຊ້ແລ້ວ ຄຳວ່າເຕັມທີ່ເຂົ້າມາ ຫຼາຍໆຢ່າງທ່ານຈະກ້າຄິດກ້າສະແດງອອກ. ນັ້ນເປັນເປົ້າໝາຍຄັ້ງຕໍ່ໄປທີ່ທ່ານຈະເຮັດໃຫ້ທ່ານປະສົບຜົນສຳເລັດໄດ້ງ່າຍຂຶ້ນ. ຖ້າຖາມວ່າມື້ນີ້ເຮົາເກັກ ມົວແຕ່ເກັກຢູ່ ກັກຢູ່ ບໍ່ກ້າຄິດ ບໍ່ກ້າສະແດງອອກ ບາງທີຈະໃຊ້ທຸກສ່ວນສິລະເຮົາກໍຍັງຢ້ານ. ຖ້າເຮົາຢ້ານນັ້ນ ລົ້ມເຫຼວຕັ້ງແຕ່ຕອນຄິດເລີຍ. ແຕ່ຖ້າຖາມວ່າມື້ນີ້ເອົາຄວາມຢ້ານອອກໄປກ່ອນ ເອົາຄວາມສຳເລັດຂຶ້ນມາ ເຮັດຈັ່ງໃດເຮົາຈະສຳເລັດ? ດຽວທ່ານຈະໄປເຂົ້າຈຸດນີ້. ໂອເຄບໍ່? ໂອເຄ. ຖ້າໂອເຄ ທ່ານມາເບິ່ງຈຸດນີ້ຕໍ່ ເຫັນບໍ່? ໂອກາດຂອງການປ່ຽນແປງ. ມື້ນີ້ຂ້າພະເຈົ້າມາຢືນເວທີໜ້າແຫ່ງນີ້ ເປັນບຸກຄົນທີ່ໃຫ້ໂອກາດ ເປັນບຸກຄົນທີ່ປ່ຽນແປງວິຖີຊີວິດຂ້າພະເຈົ້າ ປ່ຽນແມ້ກະທັ່ງຄວາມຄິດ. ຂ້າພະເຈົ້າເປັນຄົນໜຶ່ງທີ່ຂາດຄວາມໝັ້ນໃຈ ເປັນຄົນໜຶ່ງທີ່ຂີ້ອາຍ ແຖມບອກເລີຍວ່າທຸກຢ່າງໃນຕົວຕົນຂອງຂ້າພະເຈົ້າ ເປັນຄົນໜຶ່ງທີ່ບໍ່ກ້າ ບໍ່ກ້າແມ້ກະທັ່ງທີ່ຈະຄິດວ່າຕົວເອງຈະມີເປົ້າໝາຍ ແລະ ຄວາມຝັນໄດ້ແບບໃດ. ເປັນຄົນໜຶ່ງທີ່ຄິດແຕ່ບໍ່ກ້າຄິດໃຫຍ່ ແຕ່ມື້ນີ້ເປັນຄົນໜຶ່ງທີ່ກ້າຄິດ ແລະ ຄິດໃຫຍ່ໄດ້. ມີບຸກຄົນໃຫ້ໂອກາດອັນຍືນທາງ ແລະ ທີ່ສຳຄັນເປັນບຸກຄົນໜຶ່ງທີ່ປ່ຽນແປງວິຖີຊີວິດຂ້າພະເຈົ້າ ເຮັດໃຫ້ຂ້າພະເຈົ້າມີໄດ້ທຸກມື້ນີ້. ຂໍສຽງຕົບມືໃຫ້ກັບທ່ານຂາວຕາ ບົວວັນໄຊ ນະຄະ. ແລ້ວກໍຕົບມືດັງໆໃຫ້ກັບຜູ້ນຳທາງດ້ານຫຼັງ ທ່ານໄດເຣັກເຕີຂອງອີກທ່ານໜຶ່ງນະ. ມື້ນີ້ທຸກທ່ານມີຜູ້ນຳ ຫຼື ເຂົາວ່າມີບັນດາທ່ານໄດເຣັກເຕີເນີ້ຍມາໃຫ້ກຳລັງໃຈ ແລ້ວກໍມາເປັນຈຸດໜຶ່ງ ຫຼື ເຂົາເວົ້າງ່າຍວ່າ ຖ້າແນມໄປທາງດ້ານຫຼັງນີ້ເປັນສວຍງາມບໍ່? ສວຍງາມ. ມື້ນີ້ທ່ານເຫັນບົນພື້ນຖານຄືທາງດ້ານຫຼັງ ແຕ່ອະນາຄົດຕ້ອງເປັນເຮົາແນ່ນອນ. ອະນາຄົດຕ້ອງເປັນທຸກທ່ານໄດ້ຢ່າງແນ່ນອນ ເຫັນບໍ່? ເພາະສະນັ້ນຈະເປັນເຮົາໄດ້ແບບໃດນັ້ນ ມື້ນີ້ເຮົາມາເບິ່ງກ່ອນວ່າເປົ້າໝາຍຂອງເຮົາທີ່ຈະກ້າວໄປສູ່ຄວາມສຳເລັດ. ຫຼາຍທ່ານທີ່ຟັງມາແລ້ວວ່າເຮົາຄິດແບບໃດທີ່ເຮົາຈະກ້າວໄປຕໍ່ ເຫັນບໍ່? ພໍເຮົາກ້າວໄປຕໍ່ ເຮົາຮູ້ແລ້ວວ່າວິຖີຄິດຂອງຄວາມສຳເລັດເນີ້ຍ ໂດຍທີ່ທ່ານຂາວຄຳຫຼ້າມາໃຫ້ ຖ້າເຮົາຈະສຳເລັດໄດ້ ອັນດັບສຳຄັນແລ້ວ ມື້ນີ້ຖ້າຖາມວ່າ ຖ້າເຮົາບໍ່ມີກົດໃນການທີ່ຈະນຳໃຊ້ ຫຼື ເຂົາຮ້ອງວ່າ ຢາກເຮັດກໍເຮັດ ບໍ່ຢາກເຮັດກໍບໍ່ເຮັດ ຫຼື ເຮັດຜິດໆຖືກໆ ເຮັດໄປໂດຍທີ່ຂາດຈັນຍາບັນ ແບບນີ້ໄດ້ບໍ່ທ່ານ? ບໍ່ໄດ້. ເພາະຈາກຄຳວ່າຈັນຍາບັນທ່ານ ຫຼື ເຂົາຮ້ອງງ່າຍໆວ່າ ຄຳວ່າຈັນຍາບັນ ຫຼື ຄຳວ່າກົດກະຕິການີ້ສຳຄັນບໍ່? ສຳຄັນ. ສົມມຸດວ່າມື້ນີ້ທ່ານອອກຈາກບ້ານມາ ໂດຍທີ່ເຂົາຮ້ອງວ່າ ແຕ່ລະໝູ່ບ້ານ ຫຼື ເຂົາວ່າກ່ອນທີ່ທ່ານຈະມາຮອດນະທີ່ຫ້ອງປະຊຸມແຫ່ງນີ້ນະທ່ານ ງ່າຍໆເລີຍວ່າ ເຮົາເປັນຄົນໜຶ່ງທີ່ຈະຕ້ອງຜ່ານໄຟແດງບໍ່? ຜ່ານ. ເຮົາເປັນຄົນໜຶ່ງຈະຕ້ອງຜ່ານໄຟແດງ. ໄຟແດງນີ້ສະແດງວ່າເປັນກົດໄດ້ບໍ່? ໄດ້. ຖ້າບັງເອີນເຂົາບອກວ່າໄຟແດງ ແລ້ວບໍ່ທັນຂຽວ ເຮົາໄປແບບນີ້ສະແດງວ່າເຮົາຜິດ. ນັ້ນເຂົາຮ້ອງວ່າລ່ວງ ສະແດງວ່າຜິດກົດ ແມ່ນບໍ່ແມ່ນ? ຖ້າກົດຄືໄຟແດງກໍຄືຕ້ອງຢຸດ ຖ້າເປັນໄຟຂຽວເຮົາຈຶ່ງຄ່ອຍໄປ. ແນ່ ນັ້ນເຂົາຮ້ອງວ່າການຮັກສາກົດ. ເພາະຄຳວ່າກົດກະຕິກາ ຫຼື ກົດຈັນຍາບັນເນີ້ຍ ມັນເປັນສິ່ງໜຶ່ງທີ່ທຸກຄົນໃຊ້ ຫຼື ເຂົາຮ້ອງວ່າ ບໍ່ວ່າຈະເປັນໜ່ວຍງານ ຫຼື ລາຊະການອີ່ຫຍັງກໍແລ້ວແຕ່ ທຸກຄົນ ຫຼື ເຂົາວ່າໜ່ວຍງານແຕ່ລະຈຸດເນີ້ຍ ລ້ວນແລ້ວແຕ່ໃຊ້ກັນ. ແມ່ນບໍ່ແມ່ນທ່ານ? ແຕ່ຖ້າຖາມວ່າໃຊ້ກັນ ມື້ນີ້ເປັນຫຍັງການທີ່ເຮົາຈະກ້າວໄປສູ່ຄວາມສຳເລັດ ເຮົາຈຶ່ງມີຈຸດນີ້? ເພາະຈຸດນີ້ມັນເປັນຈຸດໜຶ່ງທີ່ຈະນຳພາຕົວທຸກທ່ານເອງກ້າວໄປສູ່ຄວາມສຳເລັດທີ່ຖືກຕ້ອງ. ຄຳວ່າຖືກຕ້ອງ ແຕ່ອາດຈະບາງທີຖ້າເຮົາເຮັດມົ້ວໆ ຫຼື ເຮັດໂດຍທີ່ບໍ່ເຂົ້າໃຈ ມັນຈະເຮັດໃຫ້ຖືກໃຈເຮົາຢູ່ ແຕ່ມັນບໍ່ຖືກຕ້ອງແບບນີ້ ໄດ້ບໍ່ທ່ານ? ບັງເອີນເຮົາເຮັດໄປເຮັດໄປ ບາງທີເຮົາບໍ່ມັກແບບນີ້ເຮົາກໍບໍ່ເຮັດ. ແບບນີ້ມັນອາດຈະຮູ້ສຶກວ່າເຮົາຮູ້ວ່າມັນຜິດນະ. ສົມມຸດວ່າເຮົາໄປສະປອນເຊີຄົນອື່ນໂດຍການທີ່ບໍ່ແມ່ນຂອງເຮົານີ້ ມັນຜິດນະ. ແຕ່ບັງເອີນເຮົາໄປເອົາແບບນີ້ ຜິດບໍ່ທ່ານ? ຜິດ. ຖ້າຖາມວ່າມັນຜິດ ຫຼື ການທີ່ເຮົາຈະກ້າວໄປສູ່ຈຸດນີ້ ເປັນຫຍັງຂໍ້ນີ້ເປັນຂໍ້ທີ່ສຳຄັນທີ່ສຸດວ່າ ການທີ່ທ່ານຕ້ອງມີກົດ ເພາະກົດ ຫຼື ເຂົາວ່າກົດຫ້າຂໍ້ຂອງການທີ່ຈະກ້າວໄປສູ່ຄວາມສຳເລັດໄດ້ເນີ້ຍ ຕົວນີ້ເປັນປະເດັນທີ່ທ່ານ ໜຶ່ງ ອັນດັບທຳອິດ ເຮົາຕ້ອງໃຊ້ຕົວເຮົາ ໃຊ້ກັບຕົວເຮົາ. ເມື່ອເຮົາໃຊ້ກັບຕົວເຮົາ ສອງ ຄືເຮົາຕ້ອງໄປໃຊ້ກັບລູກທີມ. ເພາະສະນັ້ນການເປັນແບບຢ່າງ ເວົ້າຢ່າງດຽວຍັງບໍ່ພໍ ແຕ່ການລົງມື ຫຼື ການກະທຳນັ້ນເປັນສິ່ງໜຶ່ງທີ່ສາມາດຮຽນຮູ້ກັອບປີ້ໄດ້ງ່າຍ ແລ້ວລູກທີມເຫັນ ຫຼື ຕົວເຮົາເນີ້ຍ ຈະໄດ້ຮູ້ວ່າເຮົາມີກົດຈັນຍາບັນທີ່ຖືກຕ້ອງ. ເພາະກົດຈັນຍາບັນ ຫຼື ກົດກະຕິກາໃນສ່ວນນີ້ເນີ້ຍ ເປັນຕົວຢືນ ຫຼື ເຂົາຮ້ອງງ່າຍໆວ່າ ເວົ້າໄດ້ອີກຢ່າງໜຶ່ງວ່າ ມື້ນີ້ເຮົາອາດຈະໄດ້ໃຈເຮົານະ ແຕ່ມັນຜິດ. ແຕ່ຖ້າຖາມວ່າເຮົາເອົາສິ່ງທີ່ຖືກຕ້ອງມາເປັນບັນທັດຖານ ກໍບໍ່ແຕກຕ່າງຈາກການທີ່ເຮົາຢືນແບບເອ. ຄຳວ່າເອ ຄືຈະຢືນສາຍກາງ ບໍ່ອຽງພຸ້ນບໍ່ອຽງພີ້ ແມ່ນບໍ່ແມ່ນ? ຖ້າຖາມວ່າເມື່ອເຮົາບໍ່ອຽງພຸ້ນບໍ່ອຽງພີ້ ເຮົາຍຶດຫຼັກໃນທາງທີ່ມັນຖືກຕ້ອງ. ແຕ່ບາງທີເຮົາອາດຈະມີການຫຼົງໄຫຼວ່າ ມັນອາດຈະແບບນີ້ມັນອາດຈະບໍ່ຖືກນະ ຫຼື ແບບນັ້ນອາດຈະບໍ່ຖືກນະ. ແລ້ວຖ້າຖາມວ່າຈຸດທີ່ມັນຖືກ ຫຼື ບໍ່ຖືກ ອັນໃດເປັນຕົວວັດ? ເພາະສະນັ້ນ ຖາມວ່າເມື່ອເຮົາເຮັດວຽກກັບຄົນ ຫຼື ເຮົາເຮັດວຽກກັບຕົວເຮົາເອງ ເຮົາຕ້ອງເປັນບຸກຄົນໜຶ່ງທີ່ຍຶດຫຼັກ ຫຼື ຍຶດກົດໃນທາງທີ່ມັນຖືກຕ້ອງ. ຖ້າມັນບໍ່ສອດຄ່ອງ ເຮົາຄວນຕັດອອກໃຫ້ໄວ. ບໍ່ແຕກຕ່າງຈາກໄຟແດງທີ່ທ່ານຜ່ານມາ. ບັງເອີນປຶບ ຈະລາຈອນເພິ່ນນັ່ງຢູ່ ເພິ່ນເຫັນເພິ່ນກໍຕ້ອງໄປກັກເຮົາ ເພາະເຮົາຝ່າຝືນ ຫຼື ຮ້ອງວ່າເຮົາບໍ່ຮັກສາກົດ ແມ່ນບໍ່ແມ່ນ? ນີ້ຄືເປັນສິ່ງທີ່ສຳຄັນ ເປັນປະເດັນທີ່ສຳຄັນ. ທີນີ້ທຸກທ່ານມາເບິ່ງວ່າກົດຫ້າຂໍ້ມີຫຍັງແດ່ທ່ານ? ຫ້າຂໍ້ຂອງການປະຕິບັດ ຫຼື ຫ້າຂໍ້ຂອງການທີ່ເຮົາຕ້ອງເອົາມານຳໃຊ້ຕໍ່ຕົວເຮົາເອງ ແລະ ຕໍ່ອົງກອນຂອງເຮົາ. ຈຸດໃດທີ່ເປັນບັນທັດຖານທີ່ຈະເຮັດໃຫ້ເຮົາເນີ້ຍກ້າວໄປສູ່ຄວາມສຳເລັດໄດ້? ມື້ນີ້ຜູ້ນຳຂອງເຮົາ ແມ້ກະທັ່ງທ່ານໄດເຣັກເຕີຂອງເຮົາທາງດ້ານຫຼັງ ຫຼື ລວມທັງຕົວຂ້າພະເຈົ້າ ທຸກຄົນຮັກສາ ແລະ ທຸກຄົນໃຊ້ກົດແບບນີ້ມາຢ່າງຕໍ່ເນື່ອງ. ມື້ນີ້ການທີ່ເຮົາຈະກ້າວໄປສູ່ຄວາມສຳເລັດ ເຮົາຜ່ານ 10 ເປີເຊັນ ເຮົາຜ່ານ 20 ເປີເຊັນ ກ້າວມາສູ່ 30 ເປີເຊັນ ເມເນເຈີ ຫຼື ຈະກ້າວໄປສູ່ຕຳແໜ່ງອັນສູງສຸດ. ນີ້ເປັນກົດໜຶ່ງທີ່ເຮົາຈະຕ້ອງໃຊ້ ແລະ ໃຊ້ໃຫ້ມັນເຂັ້ມງວດ ແລະ ໃຊ້ໃຫ້ມັນຖືກຕ້ອງ ແລະ ຖືກຈັນຍາບັນ ທີ່ຈະກ້າວໄປສູ່ຄວາມສຳເລັດອັນສູງສຸດ. ແນ່ນອນ ຖ້າກົດເຫຼົ່ານີ້ ຫຼື ຈຸດໆນີ້ ເຮົາບໍ່ປະຕິບັດ ຄວາມສຳເລັດຂອງເຮົາມັນອາດຈະບໍ່ເກີດ. ພໍມັນເກີດປຶບ ມັນອາດຈະເຮັດໃຫ້ລົ້ມເລີກ ຫຼື ເຂົາຮ້ອງວ່າບໍ່ສຳເລັດແບບ 100 ເປີເຊັນໄດ້. ແຕ່ມື້ນີ້ກົດຈຸດນີ້ມັນເປັນຈຸດໜຶ່ງທີ່ເຮົານຳໃຊ້ກັນມາ ແລະ ອີກຢ່າງສຳຄັນທີ່ສຸດ ກໍເປັນສິ່ງໜຶ່ງທີ່ທ່ານຈະຕ້ອງເອົາໄປໃຫ້ກັບອົງກອນໄດ້ຮັບຮູ້ວ່າກົດນີ້ເປັນສິ່ງທີ່ສຳຄັນທີ່ສຸດທີ່ຈະຕ້ອງນຳໃຊ້ກັນມານັ້ນເອງເນາະ. ທີນີ້ທ່ານມາເບິ່ງວ່າກົດຫ້າຂໍ້ ມີຢູ່ຫ້າຂໍ້ດ້ວຍກັນ. ທ່ານມາເບິ່ງວ່າຫ້າຂໍ້ມີຫຍັງແດ່. ໃນຂໍ້ທີໜຶ່ງ ມາເບິ່ງວ່າໜຶ່ງ ອັນດັບທຳອິດ ການພັດທະນາຕົວເອງສຳຄັນບໍ່ທ່ານ? ມື້ນີ້ເຮົາເປັນຄົນໜຶ່ງທີ່ເຂົ້າມາ, ບາງທ່ານສະໝັກເຂົ້າມາແລ້ວຮູ້ສຶກວ່າບໍ່ຮອດເດືອນ, ບໍ່ຮອດປີ ກໍບອກວ່າຕົວເອງເຮັດບໍ່ໄດ້. ແຕ່ສິ່ງໜຶ່ງທີ່ຂາດໄປຄືການພັດທະນາຕົວເອງ. ຖ້າຖາມວ່າເຮົາຈະພັດທະນາຕົວເອງໄດ້, ເຮົາຈະຕ້ອງເຮັດແບບໃດ? ເຮົາຕ້ອງມີການຈັດສັນເວລາແບບໃດ? ຄອດໃດໃນການພັດທະນາ? ເຮົາສະໝັກເຂົ້າມາແລ້ວ, ເລີ່ມຕົ້ນໃນການພັດທະນາ. ຫົວໃຈຫຼັກຂອງທຸລະກິດນີ້ຄືການຮຽນຮູ້, ການພັດທະນາຕົວເອງ. ເມື່ອເຮົາເກີດຄວາມເຂົ້າໃຈ, ເຮົາຈະເອົາສິ່ງເຫຼົ່ານີ້ໄປຖ່າຍທອດໃຫ້ກັບຄົນທີ່ເຮົາຈະໄປຊວນ. ຖ້າຖາມວ່າເຮົາເຂົ້າມາແລ້ວບໍ່ມີການຮຽນຮູ້, ບໍ່ມີການພັດທະນາຕົວເອງເລີຍ, ຖາມວ່າຈະສຳເລັດໄດ້ບໍ່? ສຳເລັດບໍ່ໄດ້. ເພາະວ່າເຂົາເອີ້ນວ່າທຸລະກິດເຄືອຂ່າຍນັ້ນ, ຖ້າທ່ານຂາດໃນເລື່ອງຂອງການພັດທະນາຕົນເອງ, ແນ່ນອນກໍຈະເຮັດໃຫ້ຕົວທ່ານເອງເນີ້ຍ ເກີດການທີ່ເຂົາເອີ້ນວ່າບໍ່ເຂົ້າໃຈ, ແລ້ວຄວາມສຳເລັດມັນກໍຈະບໍ່ເກີດເນາະ. ເພາະສະນັ້ນຄືຂໍ້ທຳອິດຄືການພັດທະນາຕົວເອງເປັນສິ່ງທີ່ສຳຄັນທີ່ສຸດເນາະ. ເມື່ອເກີດການພັດທະນາແລ້ວ, ສອງຄືເຮົາຕ້ອງມີການຈັດສັນເວລາ ຫຼື ເຂົາເອີ້ນວ່າຕ້ອງແບ່ງເລື່ອງຂອງເວລາ. ແລ້ວການທີ່ເຮົາຈະແບ່ງເວລາເຂົ້າມາເນີ້ຍ, ຂໍ້ໃດ ຫຼືວ່າຈຸດໃດທີ່ເຮົາຈະມີການເອົາເວລາທີ່ເຮົາມີ ເມື່ອເຮົາກ້າວເຂົ້າມາສູ່ໃນ ເຂົາເອີ້ນວ່າທຸລະກິດຂາຍຕົງ ຫຼື ທຸລະກິດແຫ່ງໂອກາດ ດ້ວຍການທີ່ບອກວ່າແບ່ງເວລາ ຫຼື ຈັດສັນເວລາ. ໃນໜຶ່ງມື້ມີ 24 ຊົ່ວໂມງ, ໃນໜຶ່ງອາທິດກໍມີເຈັດມື້, ໃນໜຶ່ງເດືອນກໍມີ 30 ມື້. ເພາະສະນັ້ນ ໃນໜຶ່ງມື້ 24 ຊົ່ວໂມງ, ມື້ນີ້ບາງທ່ານເຂົ້າມາສູ່ທຸລະກິດຄັງເຊັງ, ບາງທ່ານເນີ້ຍແບ່ງເວລາ, ບາງທ່ານເປັນນັກສຶກສາ, ບາງທ່ານເປັນພະນັກງານ, ບາງທ່ານກໍເປັນແມ່ຄ້າ, ບາງທ່ານກໍເປັນແມ່ບ້ານ. ຖາມແທ້ ໃນຫ້ອງນີ້ມີທຸກອາຊີບ. ບາງທ່ານອາດຈະຄິດວ່າໃຊ້ເວລາວ່າງ, ວ່າງບໍ່ທ່ານ? ໃຊ້ກັບຄຳວ່າເວລາວ່າງນີ້ຈະບໍ່ມີ. ສົມມຸດວ່າມື້ນີ້ຕົວທ່ານເອງເບິ່ງໜັງ ວ່າງບໍ່ທ່ານ? ຕົວທ່ານເອງກິນນີ້ວ່າງບໍ່ທ່ານ? ບໍ່ວ່າງ. ມື້ນີ້ເຮົາອາດຈະມີເວລາເຮັດຫຼາຍໆຢ່າງ, ແຕ່ເມື່ອເຮົາກ້າວເຂົ້າມາສູ່ບົນເສັ້ນທາງຂອງທຸລະກິດຂາຍຕົງ, ເວລາເປັນສິ່ງທີ່ສຳຄັນທີ່ສຸດ. ທ່ານເຊື່ອບໍ່ວ່າການຈັດເວລາເຂົ້າມາ, ຕົວຂ້າພະເຈົ້າເປັນຄົນໜຶ່ງ, ເມື່ອກ່ອນຂ້າພະເຈົ້າບອກວ່າຕົວເອງມີເວລາ, ເບິ່ງໜັງມືດໆກໍບໍ່ມີເວລາລະ, ຕາຕູບຕາໂປກໍເບິ່ງຢູ່ນັ້ນແຫຼະ, ບໍ່ມີເວລາລະ. ແຕ່ຂ້າພະເຈົ້າບໍ່ຮູ້ວ່າຄ່າຂອງເວລາເນີ້ຍ, ການທີ່ເຮົາແບ່ງເວລາເຂົ້າມາສູ່ທຸລະກິດແລ້ວ, ແລ້ວມີການຈັດສັນເຂົ້າມາພັດທະນາຕົວເອງນີ້ນະ, ມັນມີຄ່າແລ້ວມັນສຳຄັນແນວໃດ. ແຕ່ມື້ນີ້ຂ້າພະເຈົ້າບໍ່ຮູ້, ແຕ່ພໍຂ້າພະເຈົ້າພໍໄດ້ຟັງວ່າ ເມື່ອເຮົາເຂົ້າມາສູ່ທຸລະກິດຄັງເຊັງ, ເຮົາມີວຽກປະຈຳນະ, ບາງທີເຮົາແທບຈະບໍ່ມີ, ເຂົາວ່າບໍ່ມີເວລາເລີຍ. ແຕ່ມື້ນີ້ເປັນຫຍັງເຮົາຈຶ່ງແບ່ງເວລາແລ້ວເອົາມື້ລະ 1 ຊົ່ວໂມງກ່ອນ? ບາງທ່ານບອກວ່າບໍ່ມີເວລາ, ບາງທີເຮັດວຽກເຊົ້າຕຳແລງ ແມ່ນບໍ່? ບາງທີກໍຄ້າຂາຍ, ບາງທີພໍມານັ່ງຄິດແລ້ວເຮົາຈະເອົາເວລາຕອນໃດ? ຖ້າຖາມວ່າມື້ນີ້ເຮົາບໍ່ມີເວລາ, ແຕ່ເຮົາມີຊີດີໃນການຮຽນຮູ້, ໃນການຟັງ, ໃນການພັດທະນາ. ຢູ່ບ້ານຟັງໄດ້ບໍ່? ໄດ້. ຢູ່ບ່ອນເຮັດວຽກຟັງໄດ້ບໍ່? ໄດ້. ໄດ້, ແຕ່ບໍ່ໃຫ້ລົບກວນໃນຂະນະທີ່ເຮົາເຮັດວຽກ. ເພາະສະນັ້ນ ເວລາໃນການແບ່ງ, ການຈັດສັນເນີ້ຍ ເປັນມູນຄ່າມະຫາສານເບີໜຶ່ງທີ່ຈະເຮັດໃຫ້ຕົວທ່ານປະສົບຜົນສຳເລັດວ່າທ່ານຈະສຳເລັດໄວ ຫຼື ສຳເລັດຊ້າ. ເພາະການຈັດຟັງຊັນ ຫຼື ເຂົາເອີ້ນວ່າເວລາເນີ້ຍ ເມື່ອທ່ານເຂົ້າມາປຸບເນີ້ຍ ລາຍວັນ ລາຍສັບດາ ຫຼື ລາຍເດືອນ ທ່ານຈະຕ້ອງເຮັດແບບໃດ? ມື້ນີ້ຄືລາຍລະອຽດໃນສ່ວນນີ້ມີຄ່າທີ່ສຳຄັນ. ບາງທີບາງທ່ານເນີ້ຍທີ່ເດີນທາງມາແຕ່ຕ່າງແຂວງ ແລ້ວມື້ນີ້ເຜີໆວັນອາທິດ ປົກກະຕິນີ້ເຮົາຕ້ອງ ບາງທ່ານເຮັດວຽກມາໝົດ ເຂົາມາໝົດທິດ ພັກແຕ່ມື້ວັນອາທິດມື້ດຽວ. ມື້ນີ້ເປັນຫຍັງເຮົາຈຶ່ງຄ່ອຍແບ່ງເວລາຈັດຟັງຊັນຕົວເອງເຂົ້າສູ່ໃນເລື່ອງຂອງຮອບລາຍເດືອນ? ຫຼາຍເດືອນແລ້ວນີ້ທ່ານເຂົ້າງານກົມແມ່ນຫຼາຍເດືອນແມ່ນບໍ່ແມ່ນ? ແລ້ວຖ້າຖາມວ່າຟັງຊັນຂອງການທີ່ຈະ ເຂົາເອີ້ນວ່າແບ່ງເວລາເຂົ້າມານີ້ ຖາມວ່າເຮົາຈະເຮັດວຽກແຕ່ລະມື້ນະ ເຮົາຈະຕ້ອງເຮັດແບບໃດ? ເຮົາຈະມີການແບ່ງເວລາແບບໃດໃນການທີ່ຈະເຮັດຄັນເຊັນ ຫຼື ເຂົາວ່າແບ່ງເວລາທີ່ທ່ານມີ? ແຕ່ຢ່າໃຊ້ຄຳວ່າເວລາວ່າງ ຖ້າວ່າງບໍ່ມີຄຳວ່າວ່າງ ເພາະບາງທ່ານຈະເອື້ອຍອີງບອກວ່າ ເອີ ມື້ນີ້ຜ່ານໄປກ່ອນ ມື້ໜ້າຈຶ່ງເອົາໃໝ່. ເພາະເຮົາສ່ວນຫຼາຍເຮົາຈະຕິດແບບນີ້ ຈຶ່ງເຮັດໃຫ້ເຮົາເນີ້ຍປະສົບຜົນສຳເລັດໄດ້ຊ້າ. ເພາະເວລາມີຄ່າ ແລະ ສຳຄັນທີ່ສຸດ ຢູ່ທີ່ວ່າທ່ານຈະແບ່ງເວລາໄດ້ຫຼາຍຫຼືໜ້ອຍ. ທີ່ຈິງຖ້າມີເວລາບໍ່ມີ ແຕ່ຈັດລຽງຄວາມສຳຄັນເປັນສິ່ງທີ່ສຳຄັນທີ່ສຸດ ໃນເມື່ອທ່ານເຂົ້າມາໃນການບໍລິຫານເລື່ອງຂອງເວລາ. ນີ້ແຫຼະເຂົາບອກວ່າ ຈັດຟັງຊັນເຂົ້າມາປຸບ ຫຼື ເຂົາເອີ້ນວ່າເວລາພັດທະນາຕົວເອງ ແລ້ວເວລາໃນການລົງເຮັດວຽກພື້ນຖານ ແລ້ວກໍເຂົ້າມາຟັງຊັນໃນເລື່ອງຂອງການພັດທະນາໃນເລື່ອງຂອງລາຍອາທິດ ແລ້ວກໍເຂົ້າໂກທີ່ທ່ານຈະໄປຕໍ່ແລ້ວ. ທ່ານໃດຈະປ່ຽນຕຳແໜ່ງແລ້ວ ນີ້ເໝືອນ ຄືເຂົາວ່າ ຄືທຸກທ່ານທີ່ແວ່ງເຂົ້າມາ ຄືວັນອາທິດແບບນີ້ ບາງທ່ານນີ້ບໍ່ມີເວລາ ແຕ່ມື້ນີ້ເປັນຫຍັງທ່ານຕ້ອງສະຫຼະເວລາເຂົ້າມາ? ເພາະເປົ້າໝາຍທ່ານຄືຕຳແໜ່ງຂາວ. ຕົບມືເດີໃຫ້ກັບທຸກທ່ານເນາະ. ນີ້ຄືເປັນຈຸດທີ່ທ່ານແບ່ງ ແລະ ຈັດສັນເວລາເຂົ້າມາ. ເມື່ອທ່ານຮູ້ແລ້ວ ທ່ານກໍຈະໄປຖ່າຍທອດລົງສູ່ ແນ່ ໃຫ້ເຂົາຮູ້ວ່າການແບ່ງເວລາເຂົ້າມາພັດທະນາເນີ້ຍ ມັນສຳຄັນສ່ຳໃດ ແລ້ວຈະເຮັດໃຫ້ບຸກຄົນຄົນນັ້ນປະສົບຜົນສຳເລັດໄດ້ໄວ. ເຫັນບໍ່? ນີ້ຄືເຂົາວ່າເມື່ອເຮົາພັດທະນາແລ້ວຕ້ອງຈັດສັນເວລາ. ເມື່ອຈັດສັນເວລາແລ້ວ ມື້ນີ້ເຂົາວ່າວັດທະນະທຳເປັນສິ່ງທີ່ສຳຄັນທີ່ສຸດ. ເມື່ອເຮົາຢູ່ກັບຈຳນວນຄົນ ຫຼື ວັດທະນະທຳເນີ້ຍ ຖ້າເວົ້າໄປແລ້ວ ໝູ່ບ້ານເຮົາ ຫຼື ເຂົາວ່າປະເທດກໍໃຊ້ກັນໝົດເລີຍ ແມ່ນບໍ່ແມ່ນ? ຫຼື ເຂົາວ່າຖ້າເຮົາບໍ່ມີວັດທະນະທຳທີ່ດີໃນສ່ວນນີ້ ສິ່ງທີ່ສຳຄັນເວລາເຮົາຢູ່ຮ່ວມກັນ ມັນກໍຈະເຮັດໃຫ້ ເຂົາຮ້ອງວ່າຫຍັງ? ເກີດຄວາມວຸ່ນວາຍ ແມ່ນບໍ່ແມ່ນ? ແມ່ນ. ມື້ນີ້ຖາມວ່າວັດທະນະທຳເນີ້ຍເປັນສິ່ງທີ່ສຳຄັນທີ່ສຸດເລີຍ. ເມື່ອເຮົາເຂົ້າມາປຶບ ຖາມວ່າເຂົ້າມາຄັນເຊັນ ອັນທຳອິດຄືເຮົາເຮັດຫຍັງ? ອັນທຳອິດຄືເຮົາເຮັດຫຍັງທ່ານ? ຄືຫຍັງທ່ານ? ຈັບມື. ເຂົ້າມາຄັນເຊັນ ວັດທະນະທຳຄັນເຊັນມີຫຍັງທ່ານ? ນົບແລ້ວກໍຈັບມື. ເປັນຈັ່ງໃດທ່ານ? ບາງທີບໍ່ຮູ້ຈັກກັນ ບາງທ່ານເຂົ້າມາປຶບ ຖ້າບໍ່ທັນເຄີຍ ພໍບໍ່ທັນເຄີຍປຶບ ພໍບໍ່ທັນລຶກ ອ້າວ ເປັນຫຍັງຄືຕ້ອງຈັບ? ແຕ່ພໍເຂົ້າມາປຶບ ຄັນເຊັນເລີ່ມມີວັດທະນະທຳແບບນີ້ ແມ່ນບໍ່ແມ່ນ? ແລ້ວປົກກະຕິຖ້າເປັນສຸພາບສະຕີເຂົ້າມາທຳອິດບໍ່ເຄີຍແຕ້ມຄິ້ວແຕ້ມຄາງ ພໍເລີ່ມເຂົ້າມາປຶບກໍຈະເລີ່ມເປັນ ແມ່ນບໍ່ແມ່ນ? ນີ້ເປັນວັດທະນະທຳໄດ້ບໍ່? ເຮັດໃຫ້ເຮົາງາມຂຶ້ນນີ້ເປັນໄດ້ບໍ່? ໄດ້ຄືກັນ. ແຕ່ເຮົາເຂົ້າມາຄັນເຊັນ ເຮົາເຫັນບຸກຄົນທີ່ປະສົບຜົນສຳເລັດ ເຮົາກໍຕ້ອງຖາມສະບາຍດີ ຟັງກັບແງ່ຄິດ ຫຼືວ່າທັກທາຍເພິ່ນແບບນີ້ດີບໍ່ນີ້? ອັນນີ້ຄືນອນຢູ່ໃນວັດທະນະທຳຄັນເຊັນເຊັ່ນດຽວກັນ. ຢ່າງເຊັ່ນຄືເວລາທ່ານໄປຫາລູກທີມ ຫຼືເວລາທ່ານໄປຫາອົງກອນຕ່າງໆເນີ້ຍ ລ້ວນແລ້ວຈະຢູ່ໃນຈຸດນີ້ເຊັ່ນດຽວກັນ ນອນຢູ່ໃນວັດທະນະທຳຄືກັນ. ດຽວທ່ານຈະຮູ້ວ່າລາຍລະອຽດເນີ້ຍ ແຕ່ລະວັດທະນະທຳເນີ້ຍໝາຍເຖິງຫຍັງ ແລ້ວສິ່ງທີ່ສຳຄັນທ່ານຈະເອົາໄປໃຊ້ກັບອົງກອນທ່ານເນີ້ຍ ທ່ານຈະໄປໃຊ້ແບບໃດ ເຫັນບໍ່? ນີ້ຄືໃນເລື່ອງຂອງວັດທະນະທຳ. ຕໍ່ມາຄືຫຍັງທ່ານ? ການໃຊ້ສິນຄ້າ. ໃນຫ້ອງນີ້ຖາມແທ້ ທ່ານໃດທີ່ບໍ່ທັນໄດ້ໃຊ້ສິນຄ້າຄັນເຊັນຈັກຕົວເລີຍ? ມີບໍ່? ບໍ່ມີ. ທ່ານໃດທີ່ໃຊ້ສິນຄ້າຄັນເຊັນແລ້ວ? ໂອ້ໂຫ ທັງຫ້ອງເລີຍ. ຕົບມືໃຫ້ກັບທຸກທ່ານ. ການໃຊ້ສິນຄ້າດ້ວຍຕົນເອງແບບ 100% ໃຊ້ຈາກນ້ອຍໄປຫາໃຫຍ່. ມື້ນີ້ບາງທ່ານເຂົ້າມາທຳອິດກໍບອກວ່າຕົວເອງຈະຕ້ອງຊື້ ແລະ ໃຊ້ເບິດທຸກຢ່າງແບບນີ້ ກໍບໍ່ແມ່ນແບບນັ້ນ. ຄັນເຊັນເຂົ້າມາ ເຂົາບໍ່ໄດ້ແນະນຳບອກວ່າຈະຕ້ອງຊື້ສິນຄ້າໄປວາງຂາຍ ຫຼືຕ້ອງຊື້ສິນຄ້າຕ້ອງໄປສະຕັອກ ຫຼືອີ່ຫຍັງຕ່າງໆ. ແຕ່ສິນຄ້າຄັນເຊັນ ໜຶ່ງ ຄືເມື່ອທ່ານກ້າວເຂົ້າມາສູ່ທຸລະກິດຄັນເຊັນ ຄືເລີ່ມໃຊ້ຕົວທີ່ເຮົາຈຳເປັນຕ້ອງໃຊ້ ແຟັບ ສະບູ ຢາສີຟັນ ຖູພື້ນ ລ້າງຈານ ແລ້ວເພີ່ມໄປເທື່ອລະນ້ອຍ ເພີ່ມໄປເທື່ອລະນ້ອຍ ຈົນກັບກາຍເປັນຄົນໜຶ່ງທີ່ເຮົາບອກວ່າ ປົກກະຕິຖ້າຕົວໃດທີ່ເຂົາຮ້ອງວ່າ ຖ້າສິນຄ້າຕົວໃດຂອງຄັນເຊັນ ຕະຫຼາດບໍ່ມີ ເຮົາຈຶ່ງຄ່ອຍຊື້. ເພາະປົກກະຕິຕອນເຮົາບໍ່ຮູ້ຄັນເຊັນ ເຮົາກໍໃຊ້ມາຕະຫຼອດຢູ່ແລ້ວ ແມ່ນບໍ່ແມ່ນ? ແມ່ນ. ແຕ່ເຮົາໃຊ້ເຮົາບໍ່ເຄີຍໄດ້ຫຍັງກັບຄືນ. ແຕ່ມື້ນີ້ເຮົາເຂົ້າມາສູ່ບົນເສັ້ນທາງຂອງການເຮັດທຸລະກິດຂາຍຕົງ ໜຶ່ງ ປ່ຽນໃຊ້ໃນສິ່ງທີ່ຈຳເປັນ. ຕົວໃດທີ່ເຮົາຈຳເປັນຕ້ອງໃຊ້ ແຟັບໝົດຄືເລີ່ມປ່ຽນແຟັບກ່ອນ, ສະບູໝົດກໍຄືເລີ່ມປ່ຽນສະບູກ່ອນ. ແຕ່ບໍ່ໝາຍເຖິງວ່າທ່ານຕ້ອງຊື້ເບິດຄຳວ່າ 100% ນະທ່ານ. ບໍ່ໝາຍເຖິງວ່າທ່ານຕ້ອງຊື້ເບິດ 200-300 ກວ່າລາຍການຂອງຄັນເຊັນ. ມື້ນີ້ເຮົາເປັນຄົນໃໝ່ ໜຶ່ງ ຄືໃຊ້ຕາມກຳລັງຂອງເຮົາ, ສອງ ໃຊ້ດີແລ້ວເຮົາກໍໄປ ແມ່ບອກຕໍ່ ແມ່ນບໍ່? ພໍເຮົາເລີ່ມໃຊ້ ເຮົາເລີ່ມເຂົ້າໃຈ ສິນຄ້າເຮົາກໍຈະເລີ່ມເພີ່ມຂຶ້ນ ເພີ່ມຂຶ້ນ ສຸດທ້າຍກໍຈະກາຍເປັນສິນຄ້າແບບໃຊ້ແບບ 100% ໃຊ້ແບບນີ້ໄດ້. ຖາມວ່າເຮັດໄດ້ບໍ່? ໄດ້. ເພາະສິນຄ້າກໍເປັນຂອງເຮົາ ເຮົາກໍເປັນເຈົ້າຂອງ. ນີ້ແຫຼະເຂົາວ່າໃຊ້ສິນຄ້າແບບ 100% ແລ້ວແນະນຳໃຫ້ອົງກອນໃຊ້ແບບໃດ ວ່າໃຊ້ 100% ໃຊ້ຈາກພື້ນຖານທີ່ເຮົາໃຊ້ແລ້ວແນະນຳຕໍ່ ເຫັນບໍ່? ແລ້ວຈະເກີດການຊົມໃຊ້ຢ່າງຕໍ່ເນື່ອງ. ເມື່ອເຮົາເກີດການໃຊ້ປຶບ ແລ້ວເຮົາກໍແນະນຳໃຫ້ກັບທີມງານໃຊ້ ເຫັນບໍ່? ແລະທີ່ສຳຄັນກໍຄືມີລູກຄ້າປະຈຳອີກ. ເມື່ອເຮົາເລີ່ມການໃຊ້ ເຮົາໃຊ້ດີແລ້ວເດ້ ເຮົາຈະບອກຕໍ່. ຢ່າລືມວ່າໃນຂະນະທີ່ເຮົາໄປຊວນ ເຮົາບໍ່ໄດ້ໄປຕົວະເຂົາ ແມ່ນບໍ່ແມ່ນ? ແມ່ນ. ແຕ່ສິ່ງທີ່ສຳຄັນ ເຮົາກຳລັງໄປໃຫ້ໂອກາດໃນການໃຊ້ແລ້ວ ໜຶ່ງ ຄືເຮັດໃຫ້ເຂົາມີສຸຂະພາບທີ່ດີຂຶ້ນ, ສອງ ໃຊ້ສິນຄ້າທີ່ດີ ມີມາດຕະຖານສາກົນ, ສາມ ຄືເມື່ອໃຊ້ແລ້ວງາມຂຶ້ນແບບນີ້ ດີບໍ່ທ່ານ? ດີ. ສຸດທ້າຍເຂົາກໍຈະເປັນເພື່ອນຮ່ວມທຸລະກິດກັບທ່ານ ເຫັນບໍ່? ແລ້ວເກີດການໃຊ້ສິນຄ້າ. ທຸລະກິດເຄືອຂ່າຍຄືຕ້ອງເລີ່ມຕົ້ນຈາກການໃຊ້ດີ ແລະ ຂະຫຍາຍອົງກອນ ຫຼື ເຂົາວ່າຂະຫຍາຍສິນຄ້າລົງສູ່ຜູ້ບໍລິໂພກ. ບໍ່ແມ່ນເຮົາສະຕັອກສິນຄ້າບັກຫຼາຍໆ ແລ້ວໄປເລາະຂາຍແບບນີ້. ເດືອນນີ້ເຮົາຂາຍໄດ້ ເຮົາລອດ, ແຕ່ຖ້າເດືອນໜ້າຂາຍບໍ່ໄດ້ ລອດບໍ່? ລອດ. ເພາະຄັງເຊັງເຂົາບໍ່ໄດ້ແນະນຳແບບນັ້ນ. ໜຶ່ງ ຄືເລີ່ມຕົ້ນຈາກການໃຊ້ຕົວເຮົາ 100%, ສອງ ຄືແນະນຳໃຫ້ລູກທີມໃຊ້, ເມື່ອໃຊ້ປຶບກໍຂະຫຍາຍໃຫ້ກັບລູກຄ້າຂອງເຮົາ. ລູກຄ້າຂອງເຮົາເປັນໃຜ? ຄືຄົນທີ່ເຮົາຮັກນັ້ນແຫຼະ. ເຫັນບໍ່? ຄົນທີ່ເຮົາຮັກ. ຖ້າໄລ່ມາປຶບ ທຸກທ່ານໃນຫ້ອງນີ້ລ້ວນແລ້ວແຕ່ຮູ້ຈັກຄົນເປັນຮ້ອຍ ເປັນ 50 ເປັນພັນກໍມີ ແມ່ນບໍ່ແມ່ນ? ນັ້ນສະແດງວ່າກຸ່ມຄົນເຫຼົ່ານັ້ນ ເຮົາກຳລັງຈະເອົາສິ່ງດີໄປໃຫ້ກັບເຂົາ. ແລະ ທີ່ສຳຄັນກໍຄື ເມື່ອເຮົາເກີດການໃຊ້ປຶບ ເຮົາຕ້ອງມີການແນະນຳເພີ່ມທຸກເດືອນ. ຄືໃຊ້ດີແລ້ວບອກຕໍ່, ແຕ່ຕ້ອງແນະນຳ, ຢ່າຢຸດໃນການຊວນໃຊ້, ຢ່າຢຸດໃນການແນະນຳໃຊ້, ຢ່າຢຸດໃນການໃຫ້ໂອກາດທີ່ດີໃນການໃຊ້ສິນຄ້າ ຫຼື ເວົ້າງ່າຍໆ ຜະລິດຕະພັນ. ເມື່ອຄົນນັ້ນໄດ້ເກີດການໃຊ້ປຶບ ຈະບໍ່ຢຸດໃຊ້ເລີຍ, ເພາະສິນຄ້າຄັງເຊັງຄືເຮົາຮູ້ແລ້ວວ່າ ຖ້າໃຊ້ແລ້ວເຂົາຈະໃຊ້ໄປທັງຊີວິດນີ້, ເພາະສິນຄ້າຂອງເຮົາໃຊ້ແລ້ວດີ. ເຫັນບໍ່? ນີ້ຄືເຂົາຮ້ອງວ່າກົດຫ້າ ຂໍ້. ຖ້າຖາມວ່າເຮົາຮູ້ແລ້ວວ່າຫ້າ ຂໍ້ຂອງການໃຊ້ ຫຼື ຫ້າ ຂໍ້ຂອງການທີ່ເຮົາຈະຕ້ອງປະຕິບັດນີ້, ທີນີ້ທ່ານມາເບິ່ງວ່າເລີ່ມແລກຂອງການທີ່ເຮົາຈະຕ້ອງປະຕິບັດ ການພັດທະນາຕົວເອງມີຫຍັງ? ເມື່ອກີ້ຂ້າພະເຈົ້າເວົ້າໄປແລ້ວວ່າຫ້າ ຂໍ້ ແມ່ນບໍ່ແມ່ນ? ນີ້ຄືກົດຫ້າ ຂໍ້. ທີນີ້ທ່ານມາເບິ່ງຂໍ້ທີໜຶ່ງຫັ້ນ, ມາເບິ່ງຂໍ້ທີໜຶ່ງ, ມາເບິ່ງວ່າງ່າຍໆເລີຍວ່າການພັດທະນາຕົວເອງ ຕົວໃດທີ່ເປັນບັນທັດຖານທີ່ຈະເຮັດໃຫ້ເຮົາປະສົບຜົນສຳເລັດ? ແລ້ວການຈັດສັນ ຫຼື ເຂົາວ່າການແບ່ງເວລາເນີ້ຍ ຈຸດໃດທີ່ຈະເຮັດໃຫ້ຕົວເຮົາມີຄວາມໝັ້ນໃຈ ແລະ ກ້າວໄປສູ່ຄວາມສຳເລັດໄດ້ງ່າຍ? ຖາມແທ້ ຖ້າຖາມວ່າໃນຫ້ອງນີ້ ມື້ນີ້ການພັດທະນາຂອງເຮົາບໍ່ໄດ້ຢຸດພຽງງານໂກ, ພໍໂກເຮົາຈະໄປແຄມ. ຖາມວ່າເຮົາໝັ້ນໃຈ ຫຼື ການທີ່ເຮົາຕັດສິນໃຈກ້າວເຂົ້າມາສູ່ທຸລະກິດຄັງເຊັງ, ການພັດທະນາ ການຮຽນຮູ້ ຖາມແທ້ ມີວັນສິ້ນສຸດບໍ່? ບໍ່ມີ. ມື້ທີ່ຈະສິ້ນສຸດ ກໍມື້ທີ່ເຮົາຄິດວ່າເຮົາພໍໃຈກັບຄວາມສຳເລັດຂອງເຮົາ ແລະ ເຮົາຄິດວ່າມັນໂອເຄແລ້ວ ເຮົາສາມາດຢຸດໄດ້. ແຕ່ຖາມແທ້ໆ ບົນເສັ້ນທາງຂອງທ່ານໄດເຣັກເຕີທາງດ້ານຫຼັງ ແລະ ລວມທັງຕົວຂ້າພະເຈົ້າ, ຂ້າພະເຈົ້າປັດຈຸບັນເປັນຄາວສະຕາ, ຂ້າພະເຈົ້າຍັງບໍ່ເຄີຍຢຸດໃນການພັດທະນາເລີຍ. ເພາະການພັດທະນາການຮຽນຮູ້ເປັນສິ່ງທີ່ສຳຄັນທີ່ສຸດເລີຍ. ເພາະຈຸດນີ້ຈະນຳພາທ່ານເນີ້ຍ ໜຶ່ງ ເຮົາເຂົ້າໃຈແລ້ວເຂົ້າໃຈອີກ ດີບໍ່? ດີ. ເພາະຍຸກປັດຈຸບັນຄືຍຸກຂອງການປ່ຽນແປງ. ຖ້າເຮົາບໍ່ຍອມປ່ຽນແປງ, ໂລກກໍຈະປ່ຽນເຮົາ. ເຮົາຢູ່ເສີຍໆ ເບິ່ງ ມື້ນີ້ບາງທີທ່ານມີລູກ, ບັງເອີນປຶບ ລູກມາບອກວ່າ ແມ່ ລູກຢາກໄດ້ໄອໂຟນ. ແລ້ວແມ່ບອກວ່າ ລູກຢ່າຟ້າວ ປະໄວ້ຫັ້ນແຫຼະ. ເຮົາຟ້າວນີ້ບໍ່ເກີນສາມເທື່ອ. ເທື່ອທີສີ່ລູກຈະບອກຈັ່ງໃດຫັ້ນ? ເຮົານີ້ພໍເຫັນລູກປຶບ ລູກໄປແນມຄໍເບິ່ງລູກຂອງຜູ້ອື່ນ. ແລ້ວພໍ່ແມ່ເລີ່ມຄິດບໍ່? ເລີ່ມຄິດ. ນີ້ແຫຼະເຂົາບອກວ່າໂລກຈະປ່ຽນເຮົາ. ເຮົາບອກວ່າໂລກ ໂອ້ຍ ຢູ່ຊື່ໆເສີຍໆ. ແຕ່ຍຸກປັດຈຸບັນນີ້ໂລກປ່ຽນເຮົາ. ແຕ່ຖ້າເຮົາບໍ່ຍອມປັບ, ເຮົາບໍ່ຍອມປ່ຽນ, ເຮົາບໍ່ຍອມພັດທະນາ, ແນ່ນອນເຮົາຈະຢູ່ແບບເກົ່າ. ສຸດທ້າຍຄືເຮົາຢູ່ແບບເກົ່າ, ແຕ່ຄົນຂ້າງໆຈະມາພັດທະນາເຮົາ. ຕອນນັ້ນຈະໃຫ້ເຮົາຕື່ນ. ແຕ່ມື້ນີ້ທ່ານເປັນບຸກຄົນທີ່ໂຊກດີ ເມື່ອກ້າວເຂົ້າສູ່ທຸລະກິດຄັງເຊັງ. ອັນດັບສຳຄັນທີ່ສຸດ, ໜຶ່ງ ຖ້າທ່ານຢາກປະສົບຜົນສຳເລັດກັບທຸລະກິດເຄືອຂ່າຍ, ການພັດທະນາຕົວເອງເປັນສິ່ງທີ່ສຳຄັນ. ເອົາຂໍ້ໃດທີ່ຈະເຮັດໃຫ້ເຮົາພັດທະນາແລ້ວປະສົບຜົນສຳເລັດໄດ້? ນີ້ມາເບິ່ງນຳກັນວ່າ ຂໍ້ທີໜຶ່ງຄືການພັດທະນາເນາະ. ພັດທະນາເຮົາຈະຮຽນຮູ້ ເມື່ອກີ້ທີ່ບອກໄປແລ້ວວ່າ ການຮຽນຮູ້ອອກຈາກຫ້ອງນີ້ໄປ. ຖາມແທ້ ໃນຫ້ອງນີ້ທ່ານໃດທີ່ຍັງບໍ່ມີຊີດີ ວີຊີດີ ຫຼືເຂົາຮ້ອງວ່າດີວີດີ ທີ່ທ່ານຈະຕ້ອງໄປຟັງ. ທ່ານມີຊີດີ ຫຼືວີຊີດີເນີ້ຍ ເລເວລ 1 ເລເວລ 2 ເລເວລ 3 ແລ້ວກໍເລເວລ 4. ທ່ານໃດທີ່ຍັງບໍ່ມີໃນຫ້ອງນີ້ຍົກມືເລີຍ. ຂໍມືເລີຍທ່ານ. ຕ້ອງກ້າຄິດກ້າສະແດງອອກ ເພາະວິນາທີຈາກນີ້ໄປຄືທຸກສ່ວນສີລາຂອງເຮົາເປັນສິ່ງທີ່ສຳຄັນທີ່ສຸດ. ຕົບມືໃຫ້ກັບທຸກທ່ານ. ທ່ານຢ່າລືມວ່າມື້ນີ້ທ່ານມາຮຽນຮູ້, ບັງເອີນທ່ານຟັງທ່ານຂາວຄຳຫຼ້າ, ທ່ານຟັງຂ້າພະເຈົ້າ ແລະ ຍັງຈະມີບຸກຄົນທີ່ປະສົບຜົນສຳເລັດໃຫ້ແນວທາງທ່ານ. ຖາມວ່າທ່ານຈື່ໝົດບໍ່? ຈື່ບໍ່ໝົດ. ບາງທີທ່ານຈົດ, ບາງທີທ່ານກໍລືມ. ກັບໄປບ້ານອາດຈະຖິ້ມເລີຍປຶ້ມຫົວນີ້. ແຕ່ມື້ນີ້ຈຸດໜຶ່ງທີ່ຈະເຮັດໃຫ້ຕົວທ່ານເຂົ້າໃຈ, ຈັບປະເດັນໄດ້ ແລະ ທີ່ສຳຄັນຈະເຮັດໃຫ້ເຮົາເນີ້ຍ ສາມາດທີ່ຈະຮຽນຮູ້ ແລະ ເຂົ້າໃຈຈົນເຖິງແກ່ນແທ້ຂອງມັນ. ເຮົາມີຊີດີ, ເພາະຊີດີສ່ວນນີ້ມັນເປັນຈຸດໜຶ່ງທີ່ຈະນຳພາຕົວທ່ານ ແລະ ທ່ານຈະນຳພາອົງກອນຂອງທ່ານກ້າວໄປສູ່ເປົ້າໝາຍອັນສູງສຸດ. ນັ້ນກໍຄືທ່ານຮຽນຮູ້ຈາກແຜ່ນຊີດີ ຈາກເລເວລ 1 ເຫັນບໍ່? ເລເວລ 1 ຄືເລເວລ 2 ມີຫຍັງແດ່? ຈາກທ່ານຂາວທັງຫຼາຍທີ່ໃຫ້ແນວທາງ, ໃຫ້ແງ່ຄິດ. ມື້ນີ້ຢ່າລືມວ່າເຮົາເຂົ້າໃຈທາງບ້ານ ຫຼືເຂົາຮ້ອງວ່າຄອບຄົວເຮົາອາດຈະຍັງບໍ່ເຂົ້າໃຈ ເອົາຊີດີໄປເປີດໃຫ້ຟັງເລີຍ. ອອກຈາກຫ້ອງນີ້ໄປປຶບ ດ້ານນອກມີຊີດີໃຫ້ກັບທຸກທ່ານໃນການ ເຂົາຮ້ອງວ່າຮຽນຮູ້. ທ່ານເຊື່ອບໍ່ວ່າຂໍ້ມູນຈຸດໆນີ້ທີ່ຈະອອກມາເປັນແຜ່ນໜຶ່ງໃຫ້ກັບທຸກທ່ານໄດ້ເອົາໄປຟັງ ບໍ່ແມ່ນເລື່ອງຂອງທຳມະດາ. ແຕ່ທ່ານເອງເປັນບຸກຄົນທີ່ໂຊກດີ ທີ່ໄດ້ແງ່ຄິດ ວິຖີຄິດ ວິທີການ ຈາກປະສົບການບັນດາທ່ານໄດເຣັກເຕີລວມມາ 10 ປາຍກວ່າປີ ໃນແຜ່ນແຜ່ນນັ້ນ ທ່ານສາມາດເອົາຊີດີທາງດ້ານນອກໄປຟັງໄດ້. ຢ່າລືມວ່າແຜ່ນຊີດີເປັນສິ່ງທີ່ສຳຄັນທີ່ສຸດ. ໜຶ່ງ ມື້ນີ້ເຮົາມີເວລາວັນອາທິດມື້ດຽວໃນການພັດທະນາງານໂກ. ບາງທີເລເວວເຮົາບໍ່ມີໂອກາດໄດ້ເຂົ້າ, ບາງທີເຂົ້າໄປປຸບເຮົາຍັງບໍ່ຮູ້ຟັງທຳອິດງົງ. ແຕ່ຊີດີຈະເປັນຈຸດໜຶ່ງຕອກຍ້ຳໃຫ້ກັບທ່ານໃນຫົວຂໍ້ນັ້ນໆ. ເມື່ອທ່ານຟັງໄປປຶບ ທ່ານເອງຈະເຂົ້າໃຈແລ້ວຈັບປະເດັນໄດ້. ນີ້ຄືເປັນອີກຈຸດໜຶ່ງ. ເພາະສະນັ້ນ ເລເວວ 1 2 3 ເຮົາມີຈຳໜ່າຍ, ແຕ່ຈຳໜ່າຍໃນຈຸດນີ້ ເມື່ອເຮັດໃຫ້ຕົວທ່ານຟັງແລ້ວ ທ່ານຈະເຂົ້າໃຈໄດ້ງ່າຍ ແລ້ວສາມາດທີ່ຈະນຳພາຕົວເອງ ແລ້ວກໍນຳພາອົງກອນຂະຫຍາຍທຸລະກິດໄດ້ງ່າຍດາຍ. ນັ້ນຄືຂອງວ່າຈາກແຜ່ນຊີດີ ນີ້ຄືການພັດທະນາຂັ້ນທຳອິດ ແມ່ນບໍ່? ເມື່ອເກີດຈາກການພັດທະນາປຶບ ຄວາມຄິດຂອງເຮົາຈະໄດ້ຫຍັງທ່ານ? ໜຶ່ງກໍຄືຄວາມຄິດຂອງເຮົາເນີ້ຍ ໃນການສ້າງທຸລະກິດເນີ້ຍ ເຮົາຈະຮູ້ກວ້າງ ແລະ ເຮົາຈະສາມາດທີ່ຈະຈັບປະເດັນໄດ້ວ່າ ອັນໃດທີ່ເຮົາຈະຂະຫຍາຍໄດ້ງ່າຍຂຶ້ນ ແລະ ຈະສ້າງສູດຊີວິດຕ່າງໆເນີ້ຍ ມັນຈະມີຢູ່ໃນແຜ່ນຊີດີ ປະສົບຄວາມສຳເລັດຈາກບຸກຄົນ ບໍ່ວ່າຈະເປັນ ເຂົາຮ້ອງວ່າ ການດຳລົງຊີວິດ ຫຼື ປະສົບການຂອງທ່ານໄດເຣັກເຕີແຕ່ລະທ່ານເນີ້ຍຈະບໍ່ຄືກັນ. ເພາະສະນັ້ນໃນແຜ່ນຊີດີນີ້ກໍຈະມີບອກເນາະ ຫຼືວ່າເປັນການສອນວຽກເນາະ. ນອກຈາກສອນວຽກປຶບ ໃນການສາທິດສິນຄ້າ ແຜ່ນຊີດີຢູ່ໃນສີ່ເລເວວເນາະ ຈະມີ. ເພາະສະນັ້ນທ່ານສາມາດທີ່ຈະເອົາໄປຟັງເນາະ ໄປຟັງໄດ້ ເພື່ອເປັນການພັດທະນາຕົວເອງເພີ່ມເຂົ້າມາອີກເນາະ. ແລ້ວນອກເໜືອຈາກນັ້ນປຶບ ຈຸດໃດນອກຈາກການທີ່ທ່ານພັດທະນາຄວາມຮູ້ຈາກເລເວວປຶບ ໜັງສືກໍເປັນອີກປະເດັນໜຶ່ງ. ເມື່ອເຮົາອ່ານໄປປຶບເນີ້ຍ ທ່ານຈະໄດ້ແງ່ຄິດ ຄິດໃຫຍ່ບໍ່ຄິດນ້ອຍ. ຖາມວ່າຄິດໃຫຍ່ບໍ່ຄິດນ້ອຍແບບໃດ? ຖ້າຄິດສ່ຳນີ້ ຂອງວ່ານ້ອຍຫຼືໃຫຍ່? ນ້ອຍ. ປານນັ້ນ ໂອເຄ ຖ້າຄິດສ່ຳນີ້ ຂອງວ່ານ້ອຍຫຼືໃຫຍ່ທ່ານ? ນ້ອຍ. ຖ້າຄິດສ່ຳນີ້ຈະສຳເລັດໄດ້ບໍ່ທ່ານ? ເພາະສະນັ້ນການທີ່ເຮົາຈະປະສົບຜົນສຳເລັດ ເຮົາຕ້ອງຄິດໃຫຍ່ ເຮົາຕ້ອງຄິດໃຫຍ່. ຖ້າເຮົາຈະຄິດໃຫຍ່ ມື້ນີ້ທ່ານສາມາດຮຽນຮູ້ຈາກປຶ້ມເງິນສີ່ດ້ານພໍ່ລວຍສວນລູກ. ນີ້ຄືເປັນສ່ວນໜຶ່ງ ຫຼືເຂົາວ່າເປັນອົງປະກອບທີ່ຈະນຳພາທ່ານກ້າວໄປສູ່ຄວາມສຳເລັດ. ທ່ານສາມາດເອົາປຶ້ມສິ່ງເຫຼົ່ານີ້ມາອ່ານ ຄືອ່ານເຮົາຈະໄດ້ແງ່ຄິດ ໄດ້ວິທີການໃນການທີ່ຈະສ້າງຄວາມສຳເລັດທີ່ຈິງ ເຫັນບໍ່? ນັ້ນຄືຂອງວ່າຈາກແຜ່ນຊີດີ ແລ້ວປຶ້ມຕົວນີ້ທ່ານສາມາດຫາຊື້ມາອ່ານໄດ້ເນາະ ຕາມຫ້າງຮ້ານທີ່ເຂົາເຈົ້າຂາຍປຶ້ມເນາະ ຫຼືວ່າຕິດຕໍ່ທາງຜູ້ນຳດ້ານຫຼັງຂອງເຮົາ ທີ່ຈະເຮັດໃຫ້ຕົວເຮົາເນີ້ຍ ທີ່ຈະເຮັດໃຫ້ຕົວເຮົາພັດທະນາຕົວເອງໄດ້ງ່າຍຂຶ້ນ ແມ່ນບໍ່? ນີ້ຄືການພັດທະນາຕົວເອງ. ເມື່ອເຮົາເລີ່ມຕົ້ນໃນການພັດທະນາຕົວເອງປຶບ ເກີດຄວາມເຂົ້າໃຈ ເພາະການພັດທະນາຕົວເອງເປັນຈຸດທີ່ສຳຄັນທີ່ສຸດວ່າ ເມື່ອເຮົາພັດທະນາໄປແລ້ວ ເຮົາຕ້ອງມີການແບ່ງເວລາວ່າ ເວລາທີ່ເຮົາມີ 24 ຊົ່ວໂມງເທົ່າກັນ ມີທ່ານໃດໃນຫ້ອງນີ້ທີ່ບອກວ່າເວລາຕົວເອງຫຼາຍກວ່າຄົນອື່ນ? ມີບໍ່? ຂ້າພະເຈົ້າເຄີຍມີທີມງານມາຖາມວ່າ ອັບລາຍ ປົກກະຕິໜຶ່ງມື້ມີ 24 ຊົ່ວໂມງ ແຕ່ຂ້າພະເຈົ້າຢາກໄດ້ 28 ຫຼື 26 ຊົ່ວໂມງນີ້ ຖາມວ່າຈະໄດ້ບໍ່? ບໍ່ໄດ້. ມີວິທີດຽວ ມື້ນີ້ທ່ານເຮັດທຸລະກິດເຄືອຂ່າຍ ເມື່ອທ່ານຈັດສັນເວລາເຂົ້າມາ ເວລາທຸກຄົນເທົ່າກັນ ແຕ່ສິ່ງທີ່ສຳຄັນ ເມື່ອທ່ານເຂົ້າມາທຸລະກິດຄັງເຊັງ ທ່ານເກີດການຂະຫຍາຍອົງກອນຢ່າງຕໍ່ເນື່ອງ. ພໍຂະຫຍາຍໄປປຶບ ຕົວທ່ານຄົນດຽວມີເວລາ 1 ຊົ່ວໂມງ ແມ່ນບໍ່ແມ່ນ? ທ່ານມີເວລາຕໍ່ມື້ 1 ຊົ່ວໂມງ ທ່ານເກີດການສະປອນເຊີອີກສາມຄົນເຂົ້າມາ ໃນສາມຄົນປຶບ ມີເວລາເຮັດຄັງເຊັງມື້ລະຊົ່ວໂມງ ໂອເຄບໍ່? ໃນສາມທ່ານນີ້ມີເວລາເຮັດຄັງເຊັງມື້ລະຊົ່ວໂມງ ທ່ານກໍມີມື້ລະຊົ່ວໂມງ ແຕ່ໃນສາມທ່ານນີ້ ເມື່ອເກີດການຕັດສິນໃຈເຂົ້າມາແລ້ວ ເຮັດຄົນລະຊົ່ວໂມງ ສະແດງວ່າໃນທີມອົງກອນທ່ານເນີ້ຍ ມີຄົນເຮັດຄັງເຊັງເທົ່າໃດ? ລວມກັນ 4 ຊົ່ວໂມງກັບຕົວທ່ານ. ຖາມວ່າເວລາທ່ານຈະຫຼາຍຂຶ້ນບໍ່? ທ່ານເຊື່ອບໍ່ວ່າທ່ານໄດເຣັກເຕີທາງດ້ານຫຼັງ ແລະ ແມ້ກະທັ່ງຕົວທ່ານທີ່ເກີດການພັດທະນາເຂົ້າໃຈແລ້ວນຳພາລູກທີມແລ້ວ ທ່ານມານັ່ງປະຊຸມ ແຕ່ລູກທີມທ່ານຍັງໄປໂຮມມີດຕິງ ລູກທີມທ່ານຍັງເວົ້າຄັງເຊັງ ສະແດງວ່າທ່ານມີເວລາຫຼາຍບໍ່? ທ່ານມີເວລາຫຼາຍ. ເພາະສະນັ້ນຄືຂອງວ່ານີ້ແຫຼະ ເມື່ອເກີດຄວາມເຂົ້າໃຈປຶບ ເວລາສຳຄັນທີ່ສຸດ. ເມື່ອອົງກອນທ່ານເຂົ້າມາປຶບ ກໍຈະເຮັດໃຫ້ທີມງານຂອງທ່ານເຮັດຄັງເຊັງ ເວົ້າຄັງເຊັງ ຈະກໍ່ເກີດໃຫ້ທ່ານມີເວລາຫຼາຍໆ ຫຼືເຂົາວ່າເປັນພັນຊົ່ວໂມງເລີຍດ້ວຍຊ້ຳ ເພາະເກີດຈາກຜັງອົງກອນຂອງທ່ານຂະຫຍາຍເປັນໝື່ນເປັນແສນຄົນ. ຖາມວ່າທ່ານຢາກເປັນແບບນີ້ບໍ່? ຢາກ. ເມື່ອເຮົາຢາກນີ້ສຳຄັນທີ່ສຸດ ພັດທະນາຕົວເອງແລ້ວຕ້ອງຈັດຟັງຊັນ ຟັງຊັນເຂົ້າມາລາຍວັນ ແມ່ນບໍ່? ລາຍອາທິດ ແລ້ວກໍລາຍເດືອນ. ຕອນນີ້ທ່ານຢູ່ໃນລາຍຫຍັງ? ທ່ານມາເບິ່ງນະ ຈາກການພື້ນຖານທີ່ທ່ານແບ່ງເວລາເຮັດວຽກກໍຄື STP ກັບໂຮມມີດຕິງ. ຖາມວ່າ STP ກັບໂຮມມີດຕິງໄດ້ຫຍັງທ່ານ? ໄດ້ພັດທະນາຕົວເອງທຳອິດແມ່ນບໍ່ແມ່ນ? ແນ່ ແລ້ວເກີດການຂະຫຍາຍອົງກອນ. ແນ່ ນີ້ຄືທ່ານໄດ້ຢູ່ແລ້ວ. ເມື່ອທ່ານເຮັດວຽກລາຍວັນປຶບ ທ່ານກໍເຄື່ອນເຂົ້າ BOP ເຄື່ອນຕົນເອງ ເຄື່ອນອົງກອນເຂົ້າງານ BOP. ເພາະນີ້ຄືນອນຢູ່ໃນລະບົບ. ມື້ນີ້ຖ້າທ່ານບໍ່ເຮັດວຽກພື້ນຖານ ທ່ານຈະມີ BOP ລູກທີມຈະມີ BOP ເຂົ້າບໍ່? ເຖິງມື້ນີ້ທ່ານບໍ່ມີລູກທີມ ແຕ່ BOP ມີບໍ່? ນີ້ແຫຼະເຂົາວ່າໂຮງງານທີ່ຈະເປັນຕົວພັດທະນາ. ແຕ່ຖ້າຖາມວ່າເຮົາບໍ່ເຮັດງານພື້ນຖານ ເຮົາບໍ່ມີລູກທີມເຂົ້າ BOP ສຸດທ້າຍເຮົາກໍເປັນຄົນໜຶ່ງທີ່ບໍ່ໃຊ້ລະບົບ. ຖາມວ່າລະບົບຈະເຮັດວຽກແທນເຮົາໄດ້ ກໍຕໍ່ເມື່ອວ່າເຮົາເຮັດວຽກພື້ນຖານແລ້ວມີຄົນປ້ອນເຂົ້າໂຮງງານ, ໂຮງງານຈະເປັນຜູ້ຜະລິດໃຫ້. ໂອເຄບໍ່? ແລະທີ່ສຳຄັນ ເມື່ອ BOP ປຶບ ທ່ານກໍມາງານຫຍັງທ່ານ? BTP ຫຼືຂໍຮ້ອງງ່າຍໆວ່າເລເວລ ແລ້ວກໍມາ ATP ໃນການພັດທະນາສັກກະຍະພາບຂອງການເປັນຜູ້ນຳທີ່ຈະກ້າວໄປສູ່ຕຳແໜ່ງຕໍ່. ແລ້ວຕໍ່ມາຄືຫຍັງທ່ານ? ທ່ານມາຢູ່ງານໂກ. ທ່ານຜ່ານຈາກງານພື້ນຖານ ພໍເຂົ້າໃຈປຸບເຂົ້າ BOP ແລ້ວກໍເຂົ້າເລເວລຫຼາຍອາທິດ ຫຼາຍວັນມາຫາຫຼາຍອາທິດ ພໍມາຫຼາຍອາທິດປຸບກໍມາຫຼາຍ. ຕອນນີ້ທ່ານທີ່ເຂົ້າງານໂກ ທ່ານກ້າສັນຍາ ແລະ ກ້າກາຣັນຕີບໍ່ວ່າເດືອນຕໍ່ມາທ່ານຈະດຶງລູກທີມເຂົ້າ? ທ່ານຈະນຳພາອົງກອນເຂົ້າມາງານໂກ? ສັນຍາ. ສັນຍາບໍ່? ສັນຍາ. ເພາະເວລາທ່ານສັນຍາກໍເປັນເປົ້າໝາຍອັນສູງສຸດຂອງທ່ານ. ຢ່າລືມວ່າມື້ນີ້ເຮົາເຂົ້າໂກແລ້ວ ເຮົາຮູ້ເລີຍວ່າເຮົາໄດ້ຫຍັງ. ຕໍ່ໄປປຶບ ລູກທີມເຮົາກໍຈະຜ່ານຄືກັນກັບເຮົາເລີຍ. ພໍຜ່ານປຶບກໍຈະເຄື່ອນມາງານໂກ. ພໍໄປໂກປຶບຈະມີຫຍັງທ່ານ? M Camp. ທ່ານໃດທີ່ບໍ່ທັນໄດ້ເຂົ້າ M Camp ຂໍມືທ່ານ. ໂອ້ໂຫ ສະແດງວ່າຕໍ່ໄປທ່ານຈະໄປຕໍ່ງານ M Camp ສຸດພະລັງແຫ່ງຄວາມສຳເລັດ. M Camp 2 ມື້ ກາງຄືນມີກາລາດິນເນີ. ໂອ້ໂຫ ສຸດຍອດ ເລີດຫຼູອະລັງການ ເຫັນບໍ່? ງານສ້າງແນ່ນອນ. ບາງທີບາງທ່ານ ນີ້ແຫຼະຄືການຈັດເວລາ ເພາະວ່າການຈັດສັນເວລາເນີ້ຍສຳຄັນທີ່ສຸດ. ເມື່ອທ່ານມາຕົວນີ້ປຶບ ທ່ານກໍໄປເຂົ້າງານ M Camp. ລາຍລະອຽດຂອງງານ M Camp ໂອ້ໂຫ ທຸກຢ່າງເນີ້ຍ ບອກໄດ້ເລີຍວ່າທ່ານໃດບໍ່ທັນໄດ້ເຂົ້ານະ ຢ່າລືມຢ່າພາດ. ເພາະງານນີ້ເຮົາຈະມີຮອບລາຍ 3 ເດືອນ ແລ້ວຄັ້ງຕໍ່ໄປນີ້ ໂອ້ໂຫ ຈະລຸ້ນປະມານ 400 ຫຼື 500 ກວ່າທ່ານ. ສຸດຍອດບໍ່? ສຸດຍອດ. ຖາມວ່າໜຶ່ງໃນນັ້ນຈະມີເຮົາບໍ່ທ່ານ? ມີ. ມີບໍ່ມີທ່ານ? ມີ. ສຸດຍອດ ທ່ານເປັນບຸກຄົນທີ່ສຳເລັດໄດ້ຢ່າງແນ່ນອນ. ເຄື່ອນຕົວເອງມາຕາມປະຊັນເນາະ ເນາະ. ແລ້ວຕໍ່ມາກໍຄື ເມື່ອທ່ານກ້າວໄປສູ່ຄວາມສຳເລັດແລ້ວ ມາໂກແລ້ວ ມາແຄ້ມສຸດພະລັງແຫ່ງຄວາມສຳເລັດແລ້ວ ຄວາມສຳເລັດ ສິ່ງດຽວທີ່ຈະໃຫ້ເວທີເຮົາ ຄືບໍລິສັດຈັດຫຍັງທ່ານ? ງານແກຣນ. ແກຣນໃນການຮອງຮັບຂຽນກຽດຕິຄູ ອົງກອນ ລູກທີມ ແມ່ທີມ ໄປຕົບມືໃຫ້ກັບເຮົາ ພ້ອມໃຫ້ກຳລັງໃຈໃນການທີ່ເຮົາຮັບຂຽນກຽດຕິຄູກັບວັນ ຫຼືເຂົາຮ້ອງວ່າກັບມື້ທີ່ເຮົາປະສົບຜົນສຳເລັດ. ພູມໃຈບໍ່ທ່ານ? ທຸກຢ່າງລ້ວນແລ້ວແຕ່ເກີດຈາກການພັດທະນາ ແລ້ວເກີດຈາກການແບ່ງຈັດສັນເວລາເຂົ້າມາ. ນີ້ຄືລ້ວນແລ້ວແຕ່ເປັນອົງປະກອບຂອງຄວາມສຳເລັດ. ທ່ານກໍສຳເລັດໄດ້ເຊັ່ນດຽວກັນ. ນີ້ສຸດທ້າຍທ່ານກໍມາຢູ່ທີ່ງານແກຣນ ເຊິ່ງແກຣນປີໜຶ່ງຈະມີສອງຄັ້ງ. ປີນີ້ດຽວຈະມີງານສົບຄົບຮອບ 12 ປີ. ຖາມວ່າໃນຫ້ອງນີ້ທ່ານໃດຈະເປັນຄົນທີ່ໄປຕົບມືໃຫ້ກັບບຸກຄົນທີ່ປະສົບຜົນສຳເລັດ ຫຼືທ່ານໃດທີ່ຈະເປັນບຸກຄົນທີ່ໄປຮັບເຂັມແລ້ວມີຄົນໄປຕົບມືໃຫ້? ຮັບເຂັມ. ທ່ານໄປຮັບເຂັມ ບາງທ່ານປີໃດກໍຕົບມືໃຫ້ແຕ່ຄົນສຳເລັດ ຍາມໃດກໍໄປຕົບມືໃຫ້ແຕ່ຄົນສຳເລັດ. ແຕ່ມື້ນີ້ຂໍເປັນຄົນທີ່ຮັບເອງ ດີບໍ່ດີທ່ານ? ດີ. ຖ້າຈະດີໃນຕອນຮັບເຂັມ ກໍຕໍ່ເມື່ອເຮົາຕັດສິນໃຈດຽວນີ້ ແມ່ນບໍ່ແມ່ນທ່ານ? ແມ່ນ. ການຕັດສິນໃຈດຽວນີ້ ເຊິ່ງຈະນຳພາດ້ວຍເປົ້າໝາຍອັນສູງສຸດທີ່ເຮົາຈະໄປຢືນເວທີອັນຊົງກຽດ ເວທີໃຫ້ສະເພາະກັບຄົນທີ່ເຮັດຈິງ. ເຂັມຕຳແໜ່ງເຂົາກໍໃຫ້ສະເພາະຄົນທີ່ເຮັດຈິງ ບໍ່ແມ່ນເຮັດຫຼິ້ນໆ. ໂອເຄບໍ່? ໂອເຄ. ເພາະສະນັ້ນນີ້ຄືການຈັດສັນ ຫຼືເຂົາວ່າການຈັດຟັງຊັນສຳຄັນທີ່ສຸດ. ເມື່ອເຮົາມີການຈັດຟັງຊັນເຂົ້າມາແລ້ວ ຢ່າລືມວ່າມື້ນີ້ຄືທີມເປັນສິ່ງທີ່ສຳຄັນ. ເຮົາເຄື່ອນອົງກອນ ເຄື່ອນຕົນ ເຄື່ອນອົງກອນເຂົ້າມາຕາມຟັງຊັນ ແລະທີ່ສຳຄັນເມື່ອເຮົາຈັດສັນແລ້ວ ເປັນຫຍັງແລ້ວເມື່ອເຮົາມີທີມ ມີອົງກອນເກີດຂຶ້ນ ມີການຈັດສັນເວລາຢ່າງຕໍ່ເນື່ອງ ແລະສິ່ງສຳຄັນກໍຄືວັດທະນະທຳ ແລະເງື່ອນໄຂຂອງຄວາມສຳເລັດທີ່ຈະນຳພາເຮົາກ້າວໄປສູ່ຄວາມສຳເລັດ ມີຫຍັງແດ່ທ່ານ? ໝວດທີໜຶ່ງ ມາເບິ່ງການສະປອນເຊີ ວັດທະນະທຳຂອງການສະປອນເຊີ. ໃນວັດທະນະທຳ ແລະເງື່ອນໄຂຂອງຄວາມສຳເລັດຈະມີຢູ່ຫົກໝວດດ້ວຍກັນ. ແຕ່ຫົກໝວດ ມາເບິ່ງວ່າໝວດທີໜຶ່ງ ເປັນຫຍັງໝວດທີໜຶ່ງຈຶ່ງນອນຢູ່ໃນຄຳວ່າ ວັດທະນະທຳການສະປອນເຊີ. ການສະປອນເຊີກໍຄືການໄປຊວນ. ການໄປຊວນ ຈະອອກໄປຊວນກໍຢູ່ທີ່ການພັດທະນາຕົນເອງ. ເຂົ້າໃຈປຶບ ຈັດສັນເວລາ ແບ່ງເວລາ. ພໍແບ່ງເວລາປຶບ ເລີ່ມມີການຄົ້ນຫາລາຍຊື່. ຄົ້ນຫາລາຍຊື່ປຶບ ເລີ່ມໄປຊວນຄົນ. ເລີ່ມເຂົ້າໃຈວ່າຈະສະປອນເຊີຄົນແບບໃດ. ບັງເອີນປຶບ ພັດທະນາຕົວເອງກໍບໍ່ພັດທະນາ ບໍ່ແບ່ງເວລາເຂົ້າມາ ແລ້ວຢູ່ດີໆຈະໄປສະປອນເຊີໄດ້ບໍ່? ບໍ່. ຫິ້ວຖົງຄັງເຊັງເຂົ້າມາປຶບ ຜ່ານໄປ 1 ເດືອນ ຂ້ອຍເຮັດແລ້ວ ແບບນີ້ ສົມຄວນບໍ່? ບໍ່. ບໍ່ສົມຄວນ. ຖ້າເຮົາຈະຮູ້ວ່າຄົນນັ້ນເວົ້າແທ້ຫຼືບໍ່ເວົ້າແທ້ນະ ສຳຄັນທີ່ສຸດຄືທ່ານຕ້ອງເປັນຫຍັງທ່ານ? ເບິ່ງຕົວຈິງວ່າໂອເຄບໍ່? ສິ່ງທີ່ເຂົາເວົ້າມັນຖືກຫຼືບໍ່ຖືກ? ຖ້າມັນບໍ່ຖືກກໍສະແດງວ່າເຮົາ ບໍ່ເຊື່ອ ມັນເປັນມູນຄວາມ ຫຼືເຂົາວ່າເປັນມູນທີ່ບໍ່ແມ່ນຄວາມຈິງ ແມ່ນບໍ່ແມ່ນ? ນັ້ນຄືສິ່ງທີ່ສຳຄັນເນາະ. ນີ້ຄືການຈັດສັນ ແລະ ທີ່ສຳຄັນກໍຄືຂອງວັດທະນະທຳຂອງການສະປອນເຊີ. ໝວດທີໜຶ່ງຂອງການສະປອນເຊີແມ່ນຫຍັງ? ໜຶ່ງ ຄືກໍລະນີໃນການສະປອນເຊີຄົນດຽວກັນ. ໃນການສະປອນເຊີຄົນດຽວກັນຄືຫຍັງທ່ານຮູ້ບໍ່? ບາງທີປຸບເຮົາໄປສອງຄົນ ພໍເຂົ້າໃຈຄຳວ່າສອງຄົນເນາະ, ເຮົາໄປສອງຄົນປຸບ ບັງເອີນເຮົາສະປອນເຊີຢູ່ ແລ້ວຄົນນັ້ນເກີດການຕິດຕາມຂອງຄົນທີ່ເຮົາໄປນຳ ແລ້ວຢູ່ດີໆເຮົາໄປສະປອນເຊີ ຫຼັງຈາກທີ່ເຂົາບໍ່ທັນພ້ອມ ບໍ່ຕັດສິນໃຈ ແລ້ວເຮົາເປັນຄົນໜຶ່ງທີ່ໄປສະປອນເຊີອີກ ແລ້ວເກີດການຕັດສິນໃຈກັບເຮົາ ແບບນີ້ຖືກຕ້ອງບໍ່? ບໍ່ຖືກ ແມ່ນບໍ່? ມັນເປັນສິ່ງໜຶ່ງທີ່ເຂົາເອີ້ນວ່າຜິດກົດ. ເພາະສະນັ້ນກໍຄືຈຸດນີ້ເປັນສິ່ງໜຶ່ງທີ່ບໍ່ຖືກຕ້ອງ. ເມື່ອເກີດຄວາມບໍ່ຖືກຕ້ອງແລ້ວກໍມັນຈະບໍ່ຖືກໃຈ, ສຸດທ້າຍກໍເຮັດໃຫ້ມີບາດໝາງກັນ. ຖ້າເຈີຄົນດຽວກັນ ເຮົາກໍພ້ອມໃຫ້ກຳລັງໃຈ ແລ້ວບອກວ່າ ໂອ້ ທ່ານມາຖືກທາງແລ້ວ. ນີ້ຄືເປັນສິ່ງທີ່ສຳຄັນທີ່ສຸດ. ເມື່ອທ່ານເວົ້າແບບນີ້ເກີດຂຶ້ນ ສຸດທ້າຍຈະເຮັດໃຫ້ຄົນຄົນນັ້ນນະ ເກີດຄວາມປະທັບໃຈວ່າ ໂອ້ ປານນັ້ນນະ ຄັງເຊັນມີວັດທະນະທຳທີ່ດີ. ເມື່ອເກີດການສະປອນເຊີຄົນດຽວກັນ ຢ່າງນ້ອຍລາວຍັງບໍ່ແນະນຳໃຫ້ເຮົາໄປເຮັດຈຸດອື່ນເລີຍ ຫຼືບາງທີເນຍ ຄົນນັ້ນອາດຈະເກີດການສະໝັກເລີຍດ້ວຍຊ້ຳ ແລ້ວເຮົາໄປຊວນຍ້າຍສາຍງານແບບນີ້ໄດ້ບໍ່? ບໍ່ໄດ້ ເປັນສິ່ງທີ່ບໍ່ຖືກຕ້ອງ. ເພາະການທີ່ເຮົາຈະສະປອນເຊີ ຫຼືເຂົາເອີ້ນວ່າ ຖ້າເຈີຄົນດຽວກັນນີ້ ເຮົາສາມາດທີ່ຈະແນະນຳໃຫ້ເຂົາເຂົ້າໄປ ແລ້ວໄປຫາແມ່ທີມເຂົາ ຫຼືເຂົາວ່າໄປສຶກສາ ຫຼືເຂົາວ່າໄປເບິ່ງທີ່ບໍລິສັດສາມາດທີ່ຈະຄົ້ນຫາໃນເລື່ອງຂອງລະຫັດເຂົາໄດ້. ຖ້າລະຫັດເຂົາບໍ່ຖືກຕັດ ສະແດງວ່າເຮົາບໍ່ມີສິດ ແມ່ນບໍ່? ນັ້ນກໍອີກກໍລະນີໜຶ່ງນະ ໃນກໍລະນີໃນການສະປອນເຊີດຽວກັນ. ແລ້ວຕໍ່ມາຄືຫຍັງທ່ານ? ບໍ່ນຳສະເໜີແຜນນອກ ຫຼືເຂົາວ່າບໍ່ນຳສະເໜີແຜນທີ່ມັນເກີນຈິງ ຫຼືເຂົາວ່ານຳສະເໜີແຜນທີ່ມັນອວດອ້າງຫຼາຍເກີນໄປ ຫຼືເຂົາວ່າ ຄືເອົາສະເໜີແບບວ່າມັນຫຼາຍກ່ອນແຜນແບບນີ້ ກໍສະແດງວ່າມັນບໍ່ຖືກຕ້ອງ. ເພາະແຜນເຮົາຕ້ອງນອນໃຫ້ມັນຢູ່ໃນແຜນ ຄືນຳສະເໜີໃຫ້ມັນຖືກຕ້ອງເນາະ ແລ້ວບໍ່ໃຫ້ມັນເກີນ. ເພາະສະນັ້ນຄືໃຫ້ມັນຢູ່ໃນເກນຂອງມາດຕະຖານຂອງການທີ່ເຂົາເອົາມາແບ່ງຈ່າຍໃຫ້ເນາະ. ແລະ ນອກເໜືອຈາກນັ້ນກໍຄື ເວລາທີ່ເຮົາຈະຫາຄົນມາຕໍ່ ຫຼືວ່າການອອກຄ່າຜູ້ສະໝັກໃຫ້ແບບນີ້ສົມຄວນບໍ່? ເມື່ອຄົນນັ້ນສະໝັກເຂົ້າມາປຶບ ອາດຈະມີການບອກວ່າ ເຈົ້າເຂົ້າມາເຮັດນຳຂ້ອຍແມ ແລ້ວຂ້ອຍຈະຫາຄົນມາຕໍ່ໃຫ້ເຈົ້າ. ຫຼືວ່າເວລາທີ່ເຈົ້າອາດຈະເວົ້າບໍ່ເກັ່ງ ແມ່ທີມເຈົ້າອາດບໍ່ເກັ່ງ ອາດຈະມີການເກີດແບບນີ້. ຖາມວ່າມັນບໍ່ຖືກຕ້ອງແມ່ນບໍ່ແມ່ນ? ແລະ ທີ່ສຳຄັນກໍຄື ເມື່ອຫາຄົນມາຕໍ່ໃສ່ແບບນີ້ ຈະເຮັດໃຫ້ຄົນຄົນນັ້ນສຳເລັດໄດ້ບໍ່? ສຳເລັດບໍ່ໄດ້. ນອກຈາກເຮົາບໍ່ມີຈັນຍາບັນແລ້ວ ຍັງເຮັດໃຫ້ຄົນນັ້ນບໍ່ມີວັດທະນະທຳທີ່ດີ ແລະ ຕົວເຮົາເຊັ່ນດຽວກັນ. ມັນກໍຈະກໍ່ເກີດການທີ່ເຂົາເອີ້ນວ່າຄວາມຄິດທີ່ບໍ່ສອດຄ່ອງ. ເມື່ອມັນບໍ່ສອດຄ່ອງປຶບ ມັນກໍຈະກໍ່ໃຫ້ເກີດມີບັນຫາໃນສາຍງານ ແມ່ນບໍ່ແມ່ນເນາະ? ຫຼືຕາມດີເນຍ ບາງຄົນເນຍສະປອນເຊີປຶບ ຢ້ານແຕ່ບໍ່ໄດ້ຄົນສະໝັກ ແຕ່ອອກຄ່າສະໝັກໃຫ້ແບບນີ້ຖືກຕ້ອງບໍ່? ບາງທີທ່ານໄດ້ເຂົາມາ ແຕ່ຄົນຄົນນັ້ນບໍ່ໄດ້ເຕັມໃຈ ຫຼືອາດຈະບໍ່ພໍໃຈ ແບບນີ້ກໍສະແດງວ່າບໍ່ຖືກຕ້ອງ. ນີ້ຄືເຂົາເອີ້ນວ່າການເຮັດໃນສິ່ງທີ່ມັນຜິດເນາະ ມັນກໍບໍ່ສອດຄ່ອງໃນການສ້າງຄວາມສຳເລັດເນາະ. ແລ້ວຕໍ່ມາກໍຄືຫຍັງທ່ານ? ບໍ່ຊວນຄົນສະໝັກແລ້ວໄປຍ້າຍສາຍງານທີ່ບອກໄປເນາະ, ບໍ່ຍ້າຍສາຍງານແລ້ວມາສະໝັກກັບໂຕເອງ. ຖ້າມື້ນີ້ເຮົາເຮັດແບບນັ້ນ ບັງເອີນປຶບ ແມ່ທີມເຂົາມາເຫັນ ຫຼືໃນຄົນທີ່ເຂົາຍັງບໍ່ທັນໄດ້ຍຶດຈັບທຸລະກິດມາເຫັນ ບັງເອີນທ່ານຍ້າຍໄປປຶບ ຫຼືເຂົາມາຊວນຍ້າຍໄປປຶບ ມັນກໍເກີດການຂັດແຍ່ງກັນ ສຸດທ້າຍກໍຈະເຮັດໃຫ້ມີບັນຫາ. ນີ້ເປັນສິ່ງທີ່ສຳຄັນທີ່ສຸດເລີຍເນາະ. ອັນນີ້ເປັນປະເດັນທີ່ສຳຄັນທີ່ສຸດທີ່ທ່ານຈະຕ້ອງຮຽນຮູ້ ແລະ ທຳຄວາມເຂົ້າໃຈເນາະ. ແລະ ນອກເໜືອຈາກນັ້ນປຶບ ຊ່ອງທາງໃນການສະປອນເຊີຊວນຄົນທາງເຟສແບບນີ້ເຄີຍມີບໍ່? ບາງທີເຄີຍມີບໍ່? ຄົນຊວນສະປອນເຊີເຮົາທາງເຟສແບບນີ້ເຄີຍມີບໍ່? ມີ. ຖ້າເວລາເຮົາສະປອນເຊີທາງເຟສ ລະມັດລະວັງໜ້ອຍໜຶ່ງ. ປັດຈຸບັນນີ້ໂລກໂຊຊຽວເນັດເວີກເປັນຈັ່ງໃດທ່ານ? ເກີດການຕົວະ ເກີດການບໍ່ເຂົ້າໃຈ ແມ່ນບໍ່ແມ່ນ? ເພາະສະນັ້ນ ຖ້າການສະປອນເຊີແບບນີ້ມັນອາດຈະບໍ່ສອດຄ່ອງ. ທີ່ສຳຄັນຄືເຮົາສາມາດນັດລົມກັນເພື່ອເກີດຄວາມເຂົ້າໃຈ ຈຶ່ງຄ່ອຍຖືກຕ້ອງໃນການສ້າງຄວາມສຳເລັດທີ່ແທ້ຈິງເນາະ. ນີ້ຄືຂອງວ່າເປັນປະເດັນທີ່ສຳຄັນເວລາທີ່ທ່ານຈະເລີ່ມ. ແລ້ວວັດທະນະທຳຕໍ່ມາ ທ່ານມາເບິ່ງວ່າໝວດທີສອງຂອງວັດທະນະທຳວ່າ ວັດທະນະທຳໃນການນຳສະເໜີສິນຄ້າ. ມາເບິ່ງວ່າວັດທະນະທຳໃນການນຳສະເໜີສິນຄ້າ ໜຶ່ງກໍຄືຫ້າມວາງສິນຄ້າຕາມຮ້ານຕາມຕະຫຼາດແບບນີ້ເໝາະສົມບໍ່? ບໍ່ເໝາະສົມ. ບັງເອີນປຶບ ທ່ານເກີດໄປການວາງ ທຸລະກິດເຮົາມັນຄືທຸລະກິດໃຫ້ໂອກາດ ທຸລະກິດເຄືອຂ່າຍ ໃນການໃຫ້ໂອກາດຄົນວ່າເຂົ້າມາແລ້ວ ເຮົາຈະຂະຫຍາຍເຄືອຂ່າຍແບບໃດ, ແຕ່ບໍ່ແມ່ນວ່າເຮົາໄປເປັນແມ່ຄ້າໃນການນັ່ງ ແລະ ວາງຂາຍຕະຫຼາດ. ບາງທີປຶບ ຖ້າທ່ານເຮັດແບບນັ້ນໄດ້ ລູກທີມມາເຫັນເຂົາເຮັດໄດ້ຄືກັນກັບເຮົາບໍ່? ບໍ່ໄດ້. ຫຼືບາງທີຄົນອື່ນມາເຫັນເຂົາອາດຈະເຮັດກັບເຮົາບໍ່ໄດ້ ແລ້ວມັນບໍ່ສອດຄ່ອງກັບການສ້າງຄວາມສຳເລັດ. ເວລາທີ່ເຮົາເຮັດແບບນີ້ປຶບເນຍ ໜຶ່ງຄືບັງເອີນປຶບ ຫຼືບາງທີປຶບ ສາຍງານອື່ນມາຊື້. ພໍເກີດການຊື້ແລ້ວ ເຮົາອາດຈະໄປຄິດບອກວ່າ ຖ້າຊື້ໄປປຶບ ຂ້ອຍຊິແທນຄະແນນ ຫຼືຖ້າບໍ່ດັ່ງນັ້ນ ຄືຂອງວ່າ ພໍຊື້ໄປປຶບ ແລ້ວຄົນທີ່ມາຊື້ອາດຈະບອກ ຂ້ອຍໄດ້ຄະແນນບໍ່? ແຕ່ຄົນເຮົາບາງທີເນຍ ຖ້າເກີດຄວາມບໍ່ເຂົ້າໃຈ ອາດໄດ້ ບັງເອີນປຶບ ເວລາເຂົາເຈົ້າໄປກວດບໍ່ເຫັນ ມັນຈະເຮັດໃຫ້ເກີດມີຄວາມບາດໝາງກັນ. ເພາະນັ້ນ ຖ້າວາງຂາຍຕາມທ້ອງຕະຫຼາດ ຫຼືວາງຂາຍຕາມຕະຫຼາດຕ່າງໆແບບນີ້ ມັນຈະບໍ່ເໝາະສົມ. ເພາະທຸລະກິດຂອງເຮົາຄືການໃຊ້ດີແລ້ວບໍ່? ຢ່າງທີ່ບອກໄປວ່າໃຊ້ສິນຄ້າ ໃຊ້ແບບເຈົ້າຂອງ ນີ້ເປັນສິ່ງທີ່ສຳຄັນທີ່ສຸດເນາະ. ເມື່ອເຮົາເກີດການໃຊ້ສິນຄ້າປຶບ ແລະ ທີ່ສຳຄັນກໍຄື ບໍ່ແນະນຳດາວລາຍຊື້ສິນຄ້າຫຼາຍ ຫຼືຂອງເຮົາຊື້ມາສະຕັອກໄວ້ ຊື້ຫຼາຍ ຫຼາຍຈົນແບບ ເພາະວ່າຄືເອົາງ່າຍໆເລີຍກໍຄືເມື່ອຊື້ມາປຸບມາກັກໄວ້ນະ ແລ້ວເອົາມານັ່ງຂາຍແບບນີ້. ທຸລະກິດເຮົາບໍ່ແມ່ນສິນຄ້າທີ່ເອົາມາວາງແລ້ວມານັ່ງຂາຍ ແມ່ນບໍ່ແມ່ນ? ຄືໃຫ້ໃຊ້ຕາມທີ່ເຂົາຈຳເປັນຕ້ອງໃຊ້ ແລ້ວຂະຫຍາຍອອກໄປ ແຕ່ບໍ່ແມ່ນຊື້ສິນຄ້າມາເພື່ອຊື້ເອົາຕຳແໜ່ງ ຫຼືເຂົາວ່າຊື້ສິນຄ້າມາກັກຕຸນໄວ້ແບບນີ້ ຢ່າແນະນຳ. ບາງທີເຮົາອາດຈະເກີດຄວາມບໍ່ເຂົ້າໃຈ ໄປແນະນຳ ອຸ້ ຄົນນີ້ອ້າວມີນະ ແນະນຳເຂົາເຈົ້າຊື້ໆໆຢ່າງດຽວ. ທ່ານເຊື່ອບໍ່ວ່າ ຖ້າທ່ານເຮັດແບບນັ້ນໄດ້ ທ່ານກໍຈະເຮັດໄດ້ພຽງເທື່ອດຽວ. ເທື່ອທີສອງ ຄົນນັ້ນຈະຫາຍຈາກທ່ານເລີຍ ເພາະເຂົາເກີດຄວາມບໍ່ເຂົ້າໃຈວ່າເປັນຫຍັງເຂົາຕ້ອງຊື້ຫຼາຍປານນີ້. ຖ້າເຂົາຊື້ມາປານນີ້ ແລ້ວເຂົາຈະຕ້ອງເອົາໄປຂາຍຢູ່ໃສ? ບັງເອີນຄົນນັ້ນບໍ່ໄດ້ເກີດການພັດທະນາ ແລ້ວບໍ່ເກີດການຮຽນຮູ້. ພໍໃຊ້ໄປປຶບ ເກີດມີການຄິດລົບ ແທນທີ່ທ່ານບອກວ່າ ຖ້າຊື້ແບບນີ້ ທ່ານອາດຈະຮູ້ສຶກວ່າມັນໄດ້ ແຕ່ສຸດທ້າຍກັບກາຍເປັນພາບລົບເລີຍດ້ວຍຊ້ຳ ແມ່ນບໍ່ແມ່ນ? ບາງທີເຮົາໃຊ້ໄປປຶບ ເຮົາບໍ່ຮູ້ວິທີໃຊ້ ພໍໃຊ້ໄປປຶບເນີ້ຍ ຢຸດໃຊ້ກໍມີ ແລ້ວສິນຄ້າທີ່ດີໆກໍກັບກາຍເປັນວ່າ ຄົນຄົນນັ້ນບໍ່ເຂົ້າໃຈວິທີໃນການໃຊ້ ເພາະເຂົາບໍ່ໄດ້ເກີດການພັດທະນາ. ເຮົາຮູ້ແຕ່ຢ່າງດຽວວ່າ ເວລາເຂົາເຂົ້າມາປຶບ ແນະນຳໃຫ້ເຂົາໃຊ້ ລູກຄ້າກໍຈະຫາຍ. ບາງທີປຶບ ລູກທີມເຮົາບໍ່ເຂົ້າໃຈ ຂາຍບໍ່ເປັນ ບັດນີ້ ເອົ້າ ຕາຍຫ່າເລີຍ ເຫັນບໍ່? ສຸດທ້າຍກໍຈະເກີດມີບັນຫາຕາມມາ. ເພາະສະນັ້ນ ໜຶ່ງ ວິທີການທີ່ຖືກຕ້ອງຄືໃຊ້ດີແລ້ວຂະຫຍາຍ ຫຼືຄຳວ່າໃຊ້ແບບເຈົ້າຂອງ ແລ້ວກໍຂະຫຍາຍອອກໄປ ເຫັນບໍ່? ນີ້ຄືເປັນສິ່ງທີ່ສຳຄັນທີ່ສຸດເນາະ. ເພາະນັ້ນເຮົາບໍ່ແນະນຳດາວລາຍໃນສິ່ງທີ່ຜິດເນາະ. ເມື່ອເຮົາເຂົ້າໃຈແລ້ວ ເຮົາຕ້ອງແນະນຳວິທີທີ່ຖືກຕ້ອງ. ແລ້ວຕໍ່ມາກໍຄືເປັນຜູ້ນຳ ຫຼືຄຳວ່າບໍ່ເປັນຜູ້ນຳຕົວເຮົາເອງເນີ້ຍ ເມື່ອເຮົາເປັນຜູ້ນຳແລ້ວ ບໍ່ຍັດຢຽດໃຫ້ກັບ ຫຼືຄຳວ່າບໍ່ຍັດຢຽດສິນຄ້າໃຫ້ກັບທີມງານ. ບາງທີເນີ້ຍ ເອົາຖ້າຂາຍບໍ່ໄດ້ ມີສິນຄ້າຫຼາຍຕົວທີ່ຊື້ມາສະຕັອກ ຂາຍບໍ່ໄດ້ ເກີດຊ່ອງທາງຫຍັງ? ຂາຍເງິນຜ່ອນ ມີບໍ່? ເກີດຂາຍເງິນຜ່ອນ ເກີດເຂົາເອີ້ນວ່າດົນໆມາເກັບເອົາ. ສຸດທ້າຍເຮົາຈະເປັນຜູ້ນຳໄດ້ບໍ່? ເພາະເຮົາບໍ່ແມ່ນແມ່ຄ້າ ແມ່ນບໍ່ແມ່ນທ່ານ? ເຮົາຄິດແຕ່ວ່າຫວັງຜົນກຳໄລ. ບາງທີແມ່ນຢູ່ ທ່ານອາດຈະບອກວ່າ ໜຶ່ງ ຄືເຮົາເອົາອອກໄປປຸບເນີ້ຍ ມັນຈະໄດ້ຫຼາຍ, ແຕ່ທ່ານເຊື່ອບໍ່ວ່າຜົນຕາມມາທີ່ທ່ານເຮັດແບບນັ້ນນະ ມັນເປັນສິ່ງທີ່ຜິດພາດ ແລະ ມັນເປັນສິ່ງທີ່ຜິດ ເຊິ່ງມັນບໍ່ສອດຄ່ອງ. ເພາະບາງທີມີສິນຄ້າຫຼາຍໆ ແລ້ວບໍ່ຮູ້ຈະຂາຍ ແລ້ວໄປຂາຍຜ່ອນ ຂາຍເງິນສົດ ຂາຍເງິນຜ່ອນ ແລ້ວມາເກັບເອົາແບບນີ້. ທ່ານອາດຈະຄິດວ່າເຫັນຜົນຫຼາຍໆ ແຕ່ສຸດທ້າຍມັນຈະເກີດບັນຫາ ເຮັດໃຫ້ຄົນນັ້ນເນີ້ຍບໍ່ສັດທາໃນຕົວສິນຄ້າ ຫຼື ຕົວເຮົາເອງ. ເຫັນບໍ່? ນີ້ແຫຼະຄືຄຳວ່າເກີດ ມັນລ້ວນແລ້ວແຕ່ເກີດມາຈາກການກັກຕຸນໃນເລື່ອງສິນຄ້າ ຫຼືວ່າການແນະນຳໃນການສະຕັອກສິນຄ້າແບບນີ້ ຖືວ່າມັນບໍ່ສອດຄ່ອງເນາະ. ແລະ ທີ່ສຳຄັນກໍຄືບໍ່ອວດອ້າງສິນຄ້າສັບພະຄຸນ. ເມື່ອເຮົາມີສິນຄ້າທີ່ດີ ສິນຄ້າທີ່ດີແລ້ວ ແຕ່ສຳຄັນທີ່ສຸດເປັນຄືເຂົາເອີ້ນວ່າ ສິນຄ້າຈະຂາຍໃນຕົວ. ມື້ນີ້ເຮົາເກີດການໃຊ້ສິນຄ້າທີ່ມີຄວາມໝັ້ນໃຈ ປະທັບໃຈ ເກີດຄວາມເຂົ້າໃຈໃນການໃຊ້ ສາມາດທີ່ຈະແນະນຳ ແລ້ວສາມາດທີ່ຈະສາທິດໃນການຂາຍ ຂາຍດ້ວຍຄວາມເຂົ້າໃຈ ຂາຍສິນຄ້າ ຂາຍໃນສິ່ງທີ່ຈຳເປັນຕ້ອງໃຊ້ ແລະ ໃຊ້ຕາມ ຫຼື ຂາຍຕາມສິ່ງທີ່ສິນຄ້າມີຂໍ້ມູນ, ແຕ່ຢ່າຂາຍສິນຄ້າດ້ວຍການທີ່ເອົາສິນຄ້າຂອງເຮົາໄປເວົ້າແລ້ວຂາຍ. ຂາຍຫຍັງຮູ້ບໍ່? ເວົ້າຫຼາຍ ຫຼື ຂໍວ່າເວົ້າສິນຄ້າສັບພະຄຸນມັນເກີນຈິງ. ສຸດທ້າຍ ສົມມຸດວ່າ ເຈົ້າເປັນໂລກນີ້ ເຈົ້າກິນເຈົ້າຫາຍຂາດເລີຍແບບນີ້ ດ້ວຍການທີ່ເຮົາບໍ່ໄດ້ສຶກສາແບບນີ້ ຄືເຂົາວ່າເກີນຈິງ. ເພາະສະນັ້ນ ສິນຄ້າຂອງເຮົາອອກຮູບແບບມາໃນການໃຊ້ດີແລ້ວບອກຕໍ່ ຄືໃຊ້ໃນໄລຍະຍາວ ແມ່ນບໍ່ແມ່ນ? ເພາະສະນັ້ນ ສັບພະຄຸນເຮົາຕ້ອງເວົ້າພໍເໝາະກັບຜະລິດຕະພັນຕົວນັ້ນໆເນາະ, ແຕ່ຢ່າເວົ້າສັບພະຄຸນເກີນຈິງ, ນັ້ນເປັນສິ່ງທີ່ສຳຄັນທີ່ສຸດເນາະ. ພໍເຮົາຮູ້ແລ້ວວ່າສິນຄ້າໃຊ້ດີແລ້ວບອກຕໍ່ ແລະ ໃຊ້ຕາມມາດຕະຖານ ແລະ ສິນຄ້າທີ່ໃຊ້ໄປເນີ້ຍ ຕ້ອງເປັນສິນຄ້າທີ່ ຂໍເວົ້າງ່າຍໆວ່າ ເປັນຈຸດໜຶ່ງທີ່ຈະເຮັດໃຫ້ຕົວເຮົາໃນການຂາຍດ້ວຍຕົວຂອງມັນເອງ. ແຕ່ສັບພະຄຸນຕ່າງໆ ຄືການໃຊ້ ຫຼື ການນຳສະເໜີເນີ້ຍ ເຮົາຕ້ອງເວົ້າຢູ່ໃນພໍເໝາະຂອງສິນຄ້ານັ້ນເອງເນາະ. ແລ້ວຕໍ່ມາເນາະ ວ່າຖ້າ ຫຼື ຂໍເວົ້າວ່າເນາະ ຢູ່ໃນໝວດທີສາມ, ໝວດທີສາມຄືວັດທະນະທຳໃນການບໍລິຫານການເງິນ ສຳຄັນບໍ່? ມື້ນີ້ເຮົາເຂົ້າມາ ເຮົາຈະມີການແບ່ງສັດສ່ວນໃນການບໍລິຫານເງິນເຮົາແບບໃດ ໃນການພັດທະນາຕົວເຮົາເອງ. ບາງທ່ານເນີ້ຍເຂົ້າມານີ້ ທ່ານຊື້ບັດເຂົ້າມາ, ທຸກທ່ານເນີ້ຍຊື້ບັດເຂົ້າມາເລີຍ ແມ່ນບໍ່ແມ່ນ? ແມ່ນ. ມີທ່ານໃດທີ່ເຂົ້າມາແລ້ວໃຫ້ແມ່ທີມຈ່າຍໃຫ້ ມີບໍ່? ບໍ່ມີ. ເພາະສະນັ້ນ ຄວາມຮູ້ ແລະ ເງິນທີ່ທ່ານໄດ້ ແລະ ເງິນທີ່ທ່ານມີ ຄືຂອງວ່າເກີດຈາກການບໍລິຫານ ເພື່ອເອົາຄວາມຮູ້ທີ່ທ່ານໄດ້ໄປຈາກມື້ນີ້ໄປພັດທະນາຕົວທ່ານ. ເພາະຄວາມຮູ້ ຫຼື ຂອງເຮົາວ່າຄວາມສຳເລັດ ມັນເກີດຈາກຄວາມຮູ້. ຄວາມຮູ້ທີ່ເຮົາໄດ້ມາກໍຄືສາມາດທີ່ຈະໄປສ້າງຕົວເຮົາ ແລະ ກັບອົງກອນໄດ້. ເຫັນບໍ່? ສ້າງຄວາມສຳເລັດກັບເຮົາໄດ້. ແລະ ສິ່ງທີ່ສຳຄັນທີ່ສຸດ ການບໍລິຫານການເງິນນັ້ນກໍຄືຫ້າມຢືມເງິນ. ບໍ່ວ່າຈະເປັນຢືມເງິນກັບທີມງານ. ຖ້າເກີດການຢືມເງິນ ເຂົາບອກວ່າ ເວລາເຮົາເກີດມີການຢືມເງິນ ທຳອິດເຮົາອາດຈະມີຄວາມສຸກໃນການເປັນໝູ່ກັນ. ຫຼືອາດຈະເປັນໃນການຄອບຄົວອີ່ຫຍັງແລ້ວແຕ່ ແມ່ນບໍ່ແມ່ນ? ເພາະສະນັ້ນ ຖ້າເຮົາເກີດມີການຢືມເງິນນີ້ ມັນເກີດຫຍັງຂຶ້ນຮູ້ບໍ່? ຜິດກັນໄດ້ງ່າຍບໍ່? ງ່າຍ. ມີໝາງໃຈກັນບໍ່? ມີ. ສຸດທ້າຍກໍຈະບໍ່ຢາກລົມກັນ ມີບໍ່? ມີ. ນີ້ແຫຼະເປັນປະເດັນທີ່ສຳຄັນທີ່ສຸດ. ເພາະສະນັ້ນ ເງິນເປັນຈຸດໜຶ່ງ ຄືເຂົາຮ້ອງວ່າມີທັງດ້ານດີ ແລະ ກໍທັງດ້ານລົບ. ເພາະຈຸດທີ່ດ້ານລົບມັນດີຢູ່ແລ້ວເງິນ, ແຕ່ຢູ່ທີ່ເຮົາເກີດການບໍລິຫານ ແລະ ເຮົາເກີດຈະໃຊ້ເງິນທີ່ເຮົາມີໃນການແບ່ງສັດສ່ວນແບບໃດ. ເກີດຈາກການຈຸດນີ້ທີ່ຈະເຮັດໃຫ້ເຮົາເກີດມີການບໍລິຫານໃນການເງິນ ແລ້ວສາມາດທີ່ຈະເອົາເງິນຈຳນວນນີ້ມາບໍລິຫານໃນການພັດທະນາຕົວເອງໄດ້ແບບໃດເນາະ. ແລ້ວທີ່ສຳຄັນການຢືມເງິນເນຍ ຢ່າງເຊັ່ນກໍຄືຫຍັງທ່ານ? ອັບລາຍ, ດາວລາຍ, ໄຊລາຍ ແບບນີ້ຫ້າມເລີຍເນາະ. ຢືມເງິນກ່ອນເພື່ອມາຊື້ສິນຄ້າ, ຢືມເງິນກ່ອນເພື່ອໄປເຮັດນັ້ນເຮັດນີ້, ບາງທີມັນບໍ່ສອດຄ່ອງ ແມ່ນບໍ່? ແລ້ວຈະເຮັດໃຫ້ມີບັນຫາກັນໄດ້ງ່າຍຂຶ້ນ. ນີ້ຄືບັນຫາຂອງການຢືມເງິນ. ຖ້າຫາກວ່າເຮົາຢືມເງິນໄປແລ້ວເນາະ, ຖ້າຫາກວ່າມື້ນີ້ເຮົາຢືມເງິນໄປແລ້ວ ບັນຫາມັນເກີດ, ແຕ່ຖ້າເຮົາມີເງິນ ຄືເຮົາບໍລິຫານໃນການເງິນຂອງເຮົາໃຫ້ມັນເກີດປະໂຫຍດວ່າ ອັນໃດຄືສິ່ງທີ່ເຮົາຈະຕ້ອງບໍລິຫານ. ມື້ນີ້ເຮົາເປັນຄົນໜຶ່ງທີ່ເລີ່ມຕົ້ນເຂົ້າມາສູ່ທຸລະກິດ, ເງິນທີ່ເຮົາມີຂໍໃຫ້ບໍລິຫານ. ຖ້າເກີດການຊື້ສິນຄ້າ ແລະ ສ້າງສິນຄ້າ ຄືເຮົາສາມາດບໍລິຫານຈາກລູກຄ້າທີ່ເອົາເງິນຈຳນວນນັ້ນມາຊື້ໄດ້. ແລະ ທີ່ສຳຄັນ ເງິນທີ່ເຮົາມີກໍສາມາດທີ່ຈະມາບໍລິຫານກັບຄວາມຮູ້ທີ່ເຮົາເຂົ້າງານ ຫຼື ເຂົ້າຟັງຊັນຕ່າງໆ ເພື່ອພັດທະນາເອົາຄວາມຮູ້ຈຸດນີ້ໄປພັດທະນາຕົວເຮົາ ເພື່ອທີ່ຈະກ້າວໄປສູ່ຄວາມສຳເລັດນັ້ນເອງເນາະ. ຢ່າງເຊັ່ນ ຖ້າຖາມວ່າເຮົາມີເງິນໃນສ່ວນນີ້ ເກີດການບໍລິຫານນັ້ນ ເຮົາຈະບໍລິຫານໃນແບບໃດ? ບໍ່ວ່າຈະເປັນການໃຊ້ຈ່າຍໃນການດຳລົງຊີວິດປະຈຳວັນຂອງເຮົາ ແລະ ນອກເໜືອຈາກນັ້ນປຶບ ການໃຊ້ຈ່າຍ ບໍ່ວ່າຈະເປັນພົບປະສັງຄົມ ຫຼື ຈະເປັນເພື່ອນຮ່ວມງານຕ່າງໆ ກໍແລ້ວແຕ່ ຫຼື ເວລາເຮົາໄປງານເນາະ ງານດອງ ງານຂວັນ ພວກນີ້ເຮົາຈຳເປັນຕ້ອງໃຊ້ບໍ່? ຈຳເປັນຕ້ອງໃຊ້. ນີ້ຄືເຂົາຮ້ອງວ່າ ນີ້ຄືງານ ຫຼື ເຂົາວ່າເງິນທີ່ເຮົາຈະຕ້ອງມາບໍລິຫານ. ແລ້ວນອກເໜືອຈາກນັ້ນເປັນເງິນທີ່ເຂົາຮ້ອງວ່າບໍລິຫານໃນການໃຊ້ ບໍ່ວ່າຈະເປັນການຮຽນຮູ້ເພື່ອພັດທະນາສັກກະຍະພາບຂອງເຮົາເນາະ. ແລະ ທີ່ສຳຄັນກໍຄືເມື່ອເຮົາເລີ່ມຕົ້ນໃນການພັດທະນາປຶບ ບາງທີເຮົາເດີນທາງ ຫຼື ເຂົາຮ້ອງວ່າເຮົາໄປນັ້ນໄປນີ້ ໃຊ້ນ້ຳໝອກນ້ຳມັນ ຫຼື ການເດີນທາງໄປຕ່າງແຂວງ ຈຳເປັນຕ້ອງໃຊ້ບໍ່? ທຸກຢ່າງລ້ວນແລ້ວແຕ່ນອນຢູ່ໃນການບໍລິຫານ. ແຕ່ເງິນທີ່ເຮົາມີຂໍໃຫ້ເຮົາອອມ ຫຼື ເຂົາວ່າຂໍໃຫ້ເຮົາແບ່ງສັດສ່ວນໃຫ້ມັນເປັນ. ແລ້ວເມື່ອເກີດການແບ່ງປຶບ ມັນຈະກໍ່ເກີດເງິນທີ່ທ່ານມີເນຍ ບໍລິຫານດ້ວຍຕົວມັນເອງ. ສຸດທ້າຍກໍຈະກາຍເປັນເງິນທີ່ທ່ານສາມາດທີ່ຈະບໍລິຫານໄດ້ງ່າຍຂຶ້ນ. ແຕ່ບໍ່ແມ່ນວ່າເຮົາບໍ່ມີເງິນແລ້ວເຮົາໄປຢືມ. ແຕ່ເຮັດຈັ່ງໃດເຮົາຈະມີເງິນ? ເງິນມັນຈະເກີດຂຶ້ນໄດ້ກໍຕໍ່ເມື່ອເຮົາເລີ່ມຕົ້ນທຸລະກິດ. ພໍເລີ່ມຕົ້ນທຸລະກິດປຶບ ເງິນທີ່ເຮົາໄດ້ມາ ເຮົາກໍສາມາດທີ່ຈະມາບໍລິຫານໃນສ່ວນນັ້ນ. ສຸດທ້າຍມັນກໍຈະເປັນເງິນທີ່ອອມງ່າຍໄດ້ເນາະ. ນີ້ຄືເຂົາວ່າໝວດໃນການບໍລິຫານການເງິນ. ແລະ ທີ່ສຳຄັນກໍຄືເບິ່ງທາງເທິງ ຄຳວ່າເບິ່ງທາງເທິງ ທາງລຸ່ມ ເພື່ອຍອດອົງກອນ. ບາງທ່ານເຂົ້າມາແລ້ວເກີດຄວາມບໍ່ເຂົ້າໃຈ. ພໍມາເບິ່ງທາງລູກທີມ ເກີດການທີ່ບໍ່ເຂົ້າໃຈ ເຫັນແກ່ຕົວ. ທາງເທິງໃນອົງກອນຂອງເຮົາເປັນແບບໃດ ຫຼືວ່າທາງລຸ່ມໃນທາງອົງກອນຂອງເຮົາຊັ້ນລຸ່ມເປັນແບບໃດ ແລ້ວເອົາຍອດຈາກສ່ວນນັ້ນມາເຕີມໃຫ້ຕົວເອງ. ແບບນີ້ຖືວ່າມັນບໍ່ເໝາະສົມ ແລະ ມັນບໍ່ສອດຄ່ອງ. ການເຮັດທຸລະກິດຮ່ວມກັນ ຕົວເຮົາເພື່ອນຮ່ວມງານຕ້ອງມີເປົ້າໝາຍອັນດຽວກັນ. ຄວາມຊື່ສັດ ແລະ ຄວາມຈິງໃຈເປັນສິ່ງທີ່ສຳຄັນ ແມ່ນບໍ່ແມ່ນທ່ານ? ນີ້ແຫຼະຄືຂອງວ່າທຸກຄົນລ້ວນແລ້ວແຕ່ມີເປົ້າໝາຍອັນດຽວກັນ. ສຸດທ້າຍກໍເຮັດໃຫ້ເຮົາເນຍປະສົບຜົນສຳເລັດໄດ້. ເງິນທີ່ມີຂໍໃຫ້ໃຊ້ໃຫ້ມັນເກີດ ແລະ ບໍລິຫານໃຫ້ມັນເປັນ. ສຸດທ້າຍທ່ານຈະກ້າວໄປເປັນບຸກຄົນໜຶ່ງທີ່ປະສົບຜົນສຳເລັດໄດ້ງ່າຍຂຶ້ນເນາະ. ນັ້ນຄືໝວດທີສາມເນາະ. ທີນີ້ມາເບິ່ງໝວດທີສີ່. ໝວດທີສີ່ກໍຄືການເວົ້າຈາກັບໄຊລາຍ ຫຼື ເວລາການທີ່ເຮົາຢູ່ຮ່ວມກັບໄຊລາຍ ເຮົາຈະຕ້ອງເຮັດແບບໃດ? ເມື່ອເຮົາມີໄຊລາຍ ແລ້ວໄຊລາຍຄືຫຍັງທ່ານ? ໜຶ່ງຄືແມ່ທີມຄົນດຽວກັນ ແຕ່ຄົນລະສາຍ ຫຼື ອາດຈະເກີດຈາກສາຍທີ່ເປັນເພື່ອນຮ່ວມງານ ເຂົາກໍຮ້ອງວ່າໄຊລາຍ. ແຕ່ນັບຈາກເຮົາລົງໄປ ເຂົາຮ້ອງວ່າເປັນລູກທີມຂອງເຮົາ. ຖ້າລູກທີມເຮົາຄົນລະຄົນ ເຂົາກໍຈະຮ້ອງວ່າເປັນໄຊລາຍ ຖ້າບໍ່ແມ່ນແມ່ທີມຄົນດຽວກັນ ແມ່ນບໍ່ແມ່ນ? ແລ້ວທີ່ສຳຄັນ ເວລາທີ່ເຮົາຢູ່ຮ່ວມກັບໄຊລາຍ ເຮົາຕ້ອງວາງຕົວ ຫຼື ເຮົາຕ້ອງເວົ້າແບບໃດ ເຮົາຕ້ອງຄິດແບບໃດ? ທີ່ສຳຄັນກໍຄື ມື້ນີ້ເຮົາມີຜັງອົງກອນ ຫຼື ເຮົາມີຜັງລູກທີມ. ເວລາທີ່ເຮົາເຮັດວຽກ ຫຼືວ່າເວລາທີ່ເຮົານັ່ງລົມກັບໄຊລາຍເນຍ ຢ່າເອົາຜັງລູກທີມ ຫຼື ຜັງອົງກອນຂອງເຮົາເນຍ ໄປປຶກສາກັບໄຊລາຍ. ເຂົ້າໃຈຄຳວ່າໄຊລາຍເນາະ? ບາງທີເກີດຄວາມບໍ່ເຂົ້າໃຈ ໄຊລາຍຂອງເຮົາບໍ່ເຂົ້າໃຈໃນຜັງອົງກອນຂອງເຮົາ ມັນກໍຈະກໍ່ໃຫ້ເກີດມີບັນຫາ. ບັງເອີນປຶບ ບາງທີຄົນນັ້ນບໍ່ເຂົ້າໃຈໃນມຸມມອງຂອງທຸລະກິດ ກໍຈະເຮັດໃຫ້ເກີດມີບັນຫາໃນອົງກອນໄດ້. ນີ້ຄືຂອງວ່າການປຶກສາໄຊລາຍກັບດາວລາຍ. ແຕ່ຈຸດທີ່ທ່ານຈະປຶກສາກໍຄືຈະເປັນແມ່ທີມຂອງທ່ານເທົ່ານັ້ນເນາະ. ແລ້ວສຸດທ້າຍເນຍ ຖ້າທ່ານເຮັດແບບນີ້ປຶບເນຍ ມັນກໍຈະກໍ່ເກີດບັນຫາ. ແຕ່ສິ່ງທີ່ສຳຄັນປຶບ ເລື່ອງທີ່ທ່ານຈະລົມກັບໄຊລາຍເນາະ ກັບໄຊລາຍໄດ້ ເຊັ່ນຄືຈະເປັນໃຫ້ແງ່ຄິດ ຫຼື ໃຫ້ກຳລັງໃຈກັນ ເຫັນບໍ່? ໃຊ້ why I join ທີ່ເຮົາມີ ວ່າຈາກທີ່ເຮົາມີ ຫຼື ຂໍເຮົາວ່າເລົ່າປະຫວັດ ຫຼື ຂໍເຮົາວ່າເປັນການແຊຮ່ວມກັນ ແລະ ເຕີມໄຟເຕີມໃຫ້ວິທີການເຊິ່ງກັນແລະກັນວ່າ ໂອ້ ເປັນຈັ່ງໃດໃນທີມງານທ່ານ ເປັນຈັ່ງໃດໃນອົງກອນທ່ານເນຍ ເຫັນບໍ່? ເປັນຈັ່ງໃດຈຸດນີ້ ແລ້ວເວລາທ່ານເກີດລົມກັນແບບນີ້ ທ່ານນີ້ອາດຈະຮູ້ສຶກ ໂອ້ ຊ່ວງນີ້ເປັນແບບນັ້ນ ແຕ່ສິ່ງທີ່ທ່ານຈະເຕີມໃຫ້ກັບໄຊລາຍ ໂອ້ ທ່ານສຸດຍອດນະ. ນີ້ຄືຂອງວ່າການເຕີມ ແລະ ໃຫ້ກຳລັງໃຈເຊິ່ງກັນແລະກັນ. ຈຸດນີ້ຈະເປັນປະເດັນທີ່ສຳຄັນ ແຕ່ດີກວ່າເຮົາຈະໄປລົມເລື່ອງກັນໃນສິ່ງທີ່ມັນເປັນພາບລົບໆ ແບບນີ້ສະແດງວ່າເຖິງມັນບໍ່ສອດຄ່ອງເນາະ ນັ້ນມັນບໍ່ສອດຄ່ອງນັ້ນເອງ. ສຸດທ້າຍ ຖ້າເຮົາລົມຫຼາຍ ຫຼື ຂໍເຮົາວ່າຖ້າເຮົາລົມດ້ວຍການທີ່ບໍ່ເຂົ້າໃຈ ຫຼື ການທີ່ເຮົາໄປລົມກັບໄຊລາຍ ບັງເອີນປຶບລົມໄປແລ້ວເຂົ້າໃຈກັນ ເກີດໄປຄວາມຄິດທີ່ບໍ່ເຂົ້າໃຈ ຄົນນັ້ນອາດຈະຄິດລົບ ຄົນນີ້ອາດຈະຄິດລົບ ພໍລົມກັນປຶບ ມັນມີບັນຫາ ຫຼື ເອົາເລື່ອງແມ່ທີມມາເວົ້າ ເອົາເລື່ອງລູກທີມມາເວົ້າ ເອົາຄົນນັ້ນມາເວົ້າ ເອົາຄົນນີ້ມາເວົ້າ ນັ້ນສະແດງວ່າມັນບໍ່ສອດຄ່ອງກັບຄວາມສຳເລັດ. ສິ່ງທີ່ເຮົາຈະລົມກັນໄດ້ຄືເປັນໃຫ້ກຳລັງໃຈກັນ ເຫັນບໍ່? ໃຫ້ກຳລັງໃຈກັນ ແລ້ວກໍໃຫ້ສິ່ງທີ່ດີໆແກ່ກັນ. ນີ້ຄືຄຳວ່ານອນຢູ່ໃນວັດທຳ ເປັນສິ່ງທີ່ສຳຄັນທີ່ສຸດໃນການລົມກັນເນາະ ບໍ່ວ່າໄຊລາຍ ແລ້ວແຕ່ເນາະ ນັ້ນເປັນປະເດັນທີ່ສຳຄັນທີ່ສຸດເລີຍ. ແລ້ວເລື່ອງທີ່ຈະລົມກັນໄດ້ເນຍ ບາງທີເຮົາອາດຈະລົມກັນໄດ້ ແຕ່ບາງທີຖືກໃຈແຕ່ບໍ່ຖືກຕ້ອງ ແມ່ນບໍ່ແມ່ນ? ເຮົາໄດ້ໃຈຕອນລົມກັນນີ້ ລົມເລື່ອງຄົນອື່ນນີ້ມ່ວນເດ້ ໄດ້ໃຈເຮົາ ແຕ່ມັນບໍ່ສອດຄ່ອງ ແລະ ມັນບໍ່ຖືກຕ້ອງ. ສຸດທ້າຍລູກທີມເບິ່ງເຮົາເປັນແບບຢ່າງ ກໍເປັນສິ່ງທີ່ບໍ່ດີເຊັ່ນດຽວກັນ. ເພາະສະນັ້ນ ເຮົາເຮັດທຸລະກິດຮ່ວມກັນ ເປົ້າໝາຍອັນດຽວກັນ ເຮົາຕ້ອງລົມໃນສິ່ງທີ່ບວກໆ. ຈຸດໃດທີ່ຈະກ້າວໄປສູ່ຄວາມສຳເລັດ ເຮົາຕ້ອງໃຫ້ ເຂົາວ່າຕ້ອງໃຫ້ກຳລັງໃຈເຊິ່ງກັນແລະກັນ ແມ່ນບໍ່ແມ່ນ? ນັ້ນເປັນສິ່ງທີ່ສຳຄັນທີ່ສຸດເນາະ. ແລ້ວທີ່ສຳຄັນກໍຄືບໍ່ຄວນເວົ້າເນາະ ບໍ່ຄວນເວົ້າແນວຄິດລົບໆໃຫ້ກັບດາວລາຍ ໄຊລາຍ ນີ້ເປັນສິ່ງທີ່ສຳຄັນທີ່ສຸດ. ຄວາມຄິດລົບໆແບບນີ້ບໍ່ຄວນເລີຍ. ຖ້າເຮົາເວົ້າ ຄົນທຳອິດທີ່ຄິດລົບແລ້ວລົ້ມເຫຼວຄືຕົວເຮົາ ເພາະເຮົາເປັນຄົນທີ່ຄິດແລ້ວເວົ້າກ່ອນ. ແຕ່ບາງທີຄົນທີ່ຟັງ ຄົນນັ້ນບັງເອີນເຂົ້າໃຈປຶບ ເຂົາບໍ່ຟັງໃນສິ່ງທີ່ທ່ານເວົ້າ. ສຸດທ້າຍຄືເຮົາເປັນຄົນທີ່ຄິດລົບເວົ້າລົບແບບນີ້ ເຮົາຈະກ້າວໄປສູ່ຄວາມສຳເລັດບໍ່ໄດ້. ແຕ່ທີ່ສຳຄັນປຶບ ເອົາສິ່ງບວກໆລົມສູ່ດາວລາຍກັບໄຊລາຍຟັງ. ແຕ່ສິ່ງທີ່ລົບໆນີ້ກໍຄືຫ້າມເລີຍ ເພາະມັນເປັນປະເດັນຈຸດໜຶ່ງທີ່ຈະເຮັດໃຫ້ຕົວທ່ານເອງກັບອົງກອນທ່ານເອງເນຍບໍ່ສອດຄ່ອງກັບຄວາມສຳເລັດ. ເຮົາຕ້ອງປ່ຽນວິທີການລົມເນາະ ລົມໃນສິ່ງທີ່ມັນສ້າງສັນ ລົມໃນສິ່ງທີ່ມັນເຮັດໃຫ້ແລ້ວມີກຳລັງໃຈເຊິ່ງກັນແລະກັນເນາະ. ແລະ ທີ່ສຳຄັນກໍຄືບໍ່ຄວນເວົ້າແນວຄວາມຄິດເນຍ ເມື່ອເຮົາເວົ້າໄປປຶບເນຍ ມັນເກີດເປັນພຶດຕິກຳ ແລ້ວສຸດທ້າຍເຮົາເຮັດໄປເນຍ ມັນກໍຈະບໍ່ສອດຄ່ອງ ແລ້ວມັນຈະເຮັດໃຫ້ເຮົາບໍ່ສອດຄ່ອງປຶບ ຄວາມສຳເລັດຂອງເຮົາມັນກໍຈະລ່າຊ້າ. ເຫັນຄົນອື່ນສຳເລັດ ສຸດທ້າຍເຮົາກໍຈະສຳເລັດບໍ່ໄດ້ເນາະ. ນີ້ຄືເປັນປະເດັນທີ່ສຳຄັນທີ່ສຸດເລີຍເນາະ. ໝວດທີສີ່ ມາເບິ່ງໝວດທີຫ້າຕໍ່ໄປວ່າ ວັດທະນະທຳຂອງການຮຽນຮູ້. ເມື່ອເຮົາເກີດການ ຂໍເຮົາວ່າ ການເວົ້າຈາກັບໄຊລາຍ ຫຼື ການເພື່ອນຮ່ວມງານຕ່າງໆເນຍ ຄືສິ່ງທີ່ດີ. ແຕ່ເມື່ອວັດທະນະທຳຂອງການຮຽນຮູ້ເປັນສິ່ງທີ່ສຳຄັນວ່າ ບໍ່ຊວນໄຊລາຍໃນການເຮັດທຸລະກິດອື່ນ. ບາງທີ ເຂົາບອກວ່າຢ່າປ່ອຍໃຫ້ຕົວເຮົາເນຍມີຊ່ອງວ່າງໃນການສຶກສາໃນຈຸດອື່ນ. ມື້ນີ້ທຸກທ່ານມາຄັງເຊັນ ທ່ານມາຖືກທາງ ແລ້ວບົນເສັ້ນທາງຂອງການທີ່ຈະກ້າວໄປສູ່ຄວາມສຳເລັດ ຖ້າປາສະຈາກຂອງການຮຽນຮູ້ ທ່ານກໍຈະສຳເລັດບໍ່ໄດ້. ບໍ່ມີທຸລະກິດໃດທີ່ບອກວ່າເຂົ້າມາໄມ່ລົງທຶນເທົ່ານີ້ແລ້ວທ່ານຈະສຳເລັດ, ເຂົ້າມາເທົ່ານີ້ແລ້ວທ່ານຈະໄດ້ເທົ່ານີ້ເທົ່ານັ້ນ, ມັນເປັນໄປບໍ່ໄດ້. ຄວາມສຳເລັດມັນຕ້ອງເກີດຈາກການໃຊ້ສິນຄ້າ ແລ້ວເກີດຈາກການບໍລິໂພກຊ້ຳໆ ແລ້ວຂະຫຍາຍທຸລະກິດເຖິງ ເຂົາວ່າຂະຫຍາຍສິນຄ້າເຖິງຜູ້ບໍລິໂພກ ມັນຈຶ່ງຄ່ອຍກໍ່ເກີດຄວາມສຳເລັດທີ່ແທ້ຈິງ ແມ່ນບໍ່ແມ່ນ? ແຕ່ສິ່ງທີ່ສຳຄັນ ບໍ່ມີທຸລະກິດໃດທີ່ບອກວ່າ ເຈົ້າລົງທຶນສ່ຳນີ້ແລ້ວເຈົ້າຈະສຳເລັດໄດ້ ນັ້ນມັນເປັນໄປບໍ່ໄດ້ ເຊິ່ງມັນເປັນຂໍ້ອ້າງ ຫຼື ແງ່ຄິດຂອງການສະປອນເຊີ. ເພາະສະນັ້ນ ສິ່ງທີ່ສຳຄັນທີ່ສຸດ ຕົວທ່ານເອງ ຖ້າເກີດຄວາມບໍ່ເຂົ້າໃຈແລ້ວເຮົາມາຊວນໄຊລາຍ ຫຼື ມາຊວນເພື່ອນຮ່ວມງານຄົນທີ່ເຮັດຄັງເຊັນຢູ່ແບບນີ້ ຖືວ່າບອກໄດ້ເລີຍວ່າມັນບໍ່ສອດຄ່ອງ. ທີ່ສຳຄັນທີ່ສຸດ ສິ່ງທີ່ເຮົາຈະລົມໄດ້ກໍຄື ຂໍເຮົາວ່າແງ່ຄິດໃນທຸລະກິດຄັງເຊັນເທົ່ານັ້ນ, ຢ່າເອົາທຸລະກິດອື່ນມາຊວນໄຊລາຍໄປເຮັດທຸລະກິດອື່ນແບບນີ້ ຖືວ່າມັນບໍ່ຖືກຕ້ອງນັ້ນເອງເນາະ. ແລະ ທີ່ສຳຄັນ ເມື່ອເຮົາເຮັດແບບນັ້ນປຶບນີ້ ບັງເອີນປຶບເກີດຄວາມບໍ່ເຂົ້າໃຈ, ບາງຄົນເຄີຍໄປແລ້ວກັບມາຄືນກໍອາຍກໍມີ. ເພາະນັ້ນເນຍ ຖ້າເຮົາໄປທຸລະກິດອື່ນ ຖ້າເຮົາບໍ່ສຶກສາດີໆເນຍ ພໍມີບັນຫາປຶບ ບອກໄດ້ເລີຍວ່າຈະເຮັດໃຫ້ທ່ານເຈັບຕົວ. ທ່ານມາຄັງເຊັນ ທ່ານມາຖືກທາງແລ້ວ ມາຖືກຕ້ອງແລ້ວ. ເພາະນັ້ນ ສິ່ງທີ່ສຳຄັນ ຕົບມືໃຫ້ກັບທຸກທ່ານວ່າທຸກທ່ານມາຖືກທາງ. ແລະ ທີ່ສຳຄັນກໍຄື ເມື່ອທ່ານມີປະຊຸມເນາະ ມື້ເຊົ້ານີ້ມີທ່ານໃດທີ່ມາເຊົ້າທີ່ສຸດ ທີ່ໄດ້ລາງວັນໄປສາມທ່ານເມື່ອກີ້? ມີຈັກທ່ານ? ສາມທ່ານບໍ? ໂອ້ໂຫ ເຫັນບໍ່? ສາມທ່ານເລີຍ. ມີສີ່ທ່ານບໍ? ມີສີ່ທ່ານເລີຍ ມື້ເຊົ້ານີ້ທີ່ມາເຊົ້າທີ່ສຸດ. ມາຈັກໂມງທ່ານ? 6 ໂມງ. ໂອ້ໂຫ ຕົບມືດັງໆໃຫ້ກັບ 6 ໂມງ. ມາ 6 ໂມງນີ້ມາເຊົ້າກ່ອນອັນນ່າ ທີມຮັບຜິດຊອບອີກແມ່ນບໍ່ແມ່ນ? ເຜີໆມານີ້ບໍ່ມີຈັກທ່ານເລີຍ. ໂອ້ໂຫ ສຸດຍອດເລີຍ. ເພາະສະນັ້ນ ການທີ່ເຮົາມີງານ ເຮົາມີອົບຮົມ ນີ້ຄືເປັນແບບຢ່າງທີ່ດີ. ແບບຢ່າງທີ່ດີມີຫຼາຍກວ່າຄຳເວົ້າ. ບາງທີເຮົາເວົ້າແຕ່ບໍ່ເຮັດຕາມແບບນີ້ ຂໍຮ້ອງວ່າເປັນແບບຢ່າງໄດ້ບໍ່? ບໍ່ໄດ້. ເວົ້າຢ່າງດຽວຍັງບໍ່ໄດ້. ການເປັນແບບຢ່າງຄືເວົ້າຕ້ອງປະຕິບັດສອດຄ່ອງ. ເພາະສະນັ້ນ ມື້ນີ້ເນຍເປັນແບບຢ່າງທີ່ດີ. ເມື່ອມີການປະຊຸມ ເຮົາຕ້ອງມາກ່ອນ. ເຫັນບໍ່? ບາງທີນ້ອງເພິ່ນມາເຊົ້າ ແຕ່ເຮົາເລີ່ມງານຈັກໂມງ? 8 ໂມງເຄິ່ງ ແມ່ນບໍ່ແມ່ນ? ແຕ່ບາງທີນະ ເຊົ້າເນຍເພິ່ນມາເພາະຫຍັງຮູ້ບໍ່? ນີ້ຄືຂໍຮ້ອງມາດ້ວຍໃຈ ມາດ້ວຍຄວາມເຂົ້າໃຈວ່າເມື່ອມີງານປະຊຸມເຮົາຕ້ອງມາກ່ອນ. ນີ້ເປັນແບບຢ່າງທີ່ດີ ຢາກໃຫ້ທຸກທ່ານຮັກສາຖານແບບນີ້ໄວ້ ແລ້ວເອົາສ່ວນນີ້ໄປບອກກ່າວສູ່ລູກທີມ ແລະ ຈະເຮັດໃຫ້ລູກທີມທ່ານເຂົ້າໃຈງ່າຍໆວ່າ ການທີ່ມີງານປະຊຸມເນີ້ຍ ກ່ອນເລີ່ມເຮົາຕ້ອງມາກ່ອນ 1 ຊົ່ວໂມງ ຫຼື 30 ນາທີ. ແມ່ນບໍ່ແມ່ນ? ແຕ່ບໍ່ແມ່ນມາໃນຂະນະໃນການປະຊຸມ ຫຼືວ່າໃນຂະນະທີ່ປະຊຸມຈະເລີ່ມ ແບບນີ້ມັນບໍ່ສອດຄ່ອງເລີຍ. ບັງເອີນບາງທີປຶບ ເຮົາເຂົ້າມາເຮົາບໍ່ຮູ້ເລື່ອງຮູ້ລາວ. ແຕ່ຖ້າຫາກວ່າເຮົາມາກ່ອນງານປະຊຸມ 30 ນາທີ ນັ້ນເປັນປະເດັນທີ່ຖືກຕ້ອງ. ແລ້ວເວລາທ່ານພາທີມງານມາປຶບ ທ່ານຈະໄດ້ເກີດການມີການແນະນຳ ແລະ ເຂົ້າໃຈໄດ້ງ່າຍ. ນີ້ຄືເປັນປະເດັນທີ່ສຳຄັນທີ່ສຸດເລີຍ ເຫັນບໍ່? ນີ້ແຫຼະເຂົາເອີ້ນວ່າການມາກ່ອນງານ ຫຼື ງານກ່ອນເລີ່ມເນີ້ຍ 30 ນາທີເນີ້ຍ ເປັນແບບຢ່າງທີ່ດີທີ່ສຸດ ແລ້ວຕົງຕໍ່ເວລາ ເຫັນບໍ່? ແລ້ວມັນຈະເຮັດໃຫ້ເຮົາດີ. ແຕ່ຖ້າເຮົາມາຊ້າ ການຜິດພາດຂອງເຮົາ ເທື່ອນີ້ກໍຊ້າ ເທື່ອນັ້ນກໍຊ້າ ເທື່ອໜ້າກໍຊ້າ ສຸດທ້າຍປຶບ ຈະເຮັດໃຫ້ຕົວທ່ານເນີ້ຍ ເຂົາເອີ້ນວ່າເປັນແບບຢ່າງທີ່ບໍ່ດີຕໍ່ລູກທີມ. ລູກທີມກໍຈະກັອບປີ້ໄດ້ງ່າຍ ຄືການກັອບປີ້ໄດ້ງ່າຍ. ອ້າວ ແມ່ທີມມາຊ້າ ຂ້ອຍກໍມາຊ້າແບບນີ້ ເຫັນບໍ່? ແຕ່ບັງເອີນປຶບ ມີການນັດໂຮມມີດຕິ້ງ 6 ໂມງ ມາ 7 ໂມງ ແບບນີ້ໄດ້ບໍ່? ບໍ່ໄດ້. ເພາະສະນັ້ນ ຖ້າເຮົາມີນັດ ທຸກໆການປະຊຸມ ທຸກໆການອົບຮົມ ທຸກໆການທີ່ເຮົາມີງານ ຢ່າລືມວ່າເຮົາຕ້ອງໄປກ່ອນ ຊ້າ ຢ່າງຊ້າສຸດບໍ່ໃຫ້ຫຼຸດປະມານ 20 ຫຼື 30 ນາທີ. ຖ້າເຮົາໄປຕຽມງານກ່ອນນີ້ຈະຍິ່ງເປັນການດີທີ່ສຸດເລີຍ, ແຕ່ບໍ່ແມ່ນມາໃນຂະນະທີ່ປະຊຸມ. ເພາະສະນັ້ນ ສິ່ງທີ່ສຳຄັນທີ່ສຸດ ເຮົາຈະປະສົບຜົນສຳເລັດໄດ້ ນີ້ເປັນປະເດັນທີ່ສຳຄັນທີ່ສຸດເລີຍວ່າ ຖ້າເຮົາມາໄວ້ເປັນແບບຢ່າງທີ່ດີ ແລ້ວສຸດທ້າຍຈະເຮັດໃຫ້ອົງກອນເຮົາເນີ້ຍຮັກສາແບບນີ້ໄດ້ ແລ້ວງານທຸກງານທີ່ເຮົາເລີ່ມ ມັນກໍຈະເຮັດໃຫ້ເຮົາເນີ້ຍເຫັນຕັ້ງແຕ່ຕົ້ນຈົນຈົບງານ. ຄືມາກ່ອນງານ ເຮົາຈະໄດ້ຮູ້ວ່າບັນຍາກາດຂອງງານ ເຮົາຈະໄດ້ມີການຕຽມຕົວໄດ້ຢ່າງຊັດເຈນ ແມ່ນບໍ່ແມ່ນ? ນີ້ເປັນສິ່ງທີ່ສຳຄັນເນາະ ເປັນແບບຢ່າງທີ່ດີເນາະ. ແລ້ວຕໍ່ມາກໍຄືໃຫ້ກຽດຫ້ອງປະຊຸມ. ໃນຂະນະທີ່ເຮົາປະຊຸມ ຍ່າງອອກຍ່າງເຂົ້າ ເໝາະສົມບໍ່? ໜຶ່ງ ເປັນການລົບກວນຄົນຂ້າງໆ. ນອກຈາກຍ່າງອອກຍ່າງເຂົ້າປຶບ ເອົາໂທລະສັບມາຫຼິ້ນ ເຫັນບໍ່? ພໍເຮົາຫຼິ້ນໂທລະສັບປຶບ ທາງຂ້າງເຫັນກໍຢາກຫຼິ້ນ ເອົາລາຍມາຫຼິ້ນ. ພໍເຫັນປຶບ ທາງນີ້ກໍຢາກຫຼິ້ນ ເລີ່ມບໍ່ສົນໃຈ. ພໍເລີ່ມບໍ່ສົນໃຈ ເຂົາຮ້ອງວ່າ ໜຶ່ງ ຄືບໍ່ໃຫ້ກຽດທີ່ຫ້ອງປະຊຸມ, ສອງ ບໍ່ໃຫ້ກຽດກັບຄົນທີ່ຢູ່ທາງຂ້າງ. ສຸດທ້າຍຕົວທ່ານມາງານ ຊ້ຳກັບທ່ານບໍ່ໄດ້ຫຍັງເລີຍ ເພາະຈິດຂອງທ່ານຢູ່ທີ່ໂທລະສັບ. ສຸດທ້າຍອອກໄປໄດ້ຫຍັງ? ຄືທ່ານຂ່າວເວົ້າແຫຼະວ່າໄດ້ຫຼາຍຢ່າງ ເຫັນບໍ່? ແລ້ວພໍຖາມຄືນວ່າຫຼາຍຢ່າງແລ້ວແມ່ນຫຍັງ? ຫຼາຍຢ່າງນະວ່າຊັ້ນ. ແລ້ວມື້ໜ້າຈະເລົ່າໃຫ້ຟັງ. ພໍມື້ໜ້າ ມື້ໜ້າ ສຸດທ້າຍກໍກາຍເປັນຄວາມຄິດທີ່ມັນບໍ່ສອດຄ່ອງ. ມື້ນີ້ເຮົາມາງານ ເຮົາມາງານແຕ່ຕົ້ນຈົນຮອດແລງ ມັນເປັນລາຍລະອຽດທຸກຂໍ້ທີ່ສຳຄັນທີ່ສຸດ ທີ່ເຮົາຈະຕ້ອງເອົາໄປພັດທະນາຕົວເຮົາກັບອົງກອນເຮົາ ທີ່ຈະກ້າວໄປສູ່ຄວາມສຳເລັດ. ແຕ່ຢ່າໃຫ້ວ່າຖ້າມາງານແລ້ວເຮົາບໍ່ຕັ້ງໃຈຟັງ, ໂອ້ ບອກເລີຍວ່າເຂົ້າມາງານນີ້ຊ້ຳກັບທ່ານບໍ່ໄດ້ມາເລີຍ ແມ່ນບໍ່ແມ່ນ? ເພາະສະນັ້ນສິ່ງທີ່ສຳຄັນ ຂໍ້ນີ້ເປັນສິ່ງທີ່ສຳຄັນທີ່ສຸດ. ເຂົາບອກວ່າ ໜຶ່ງ ກໍຄືໃຫ້ກຽດຫ້ອງປະຊຸມ ບໍ່ລົມກັນ ບໍ່ເອົາລາຍມາຫຼິ້ນ ແມ່ນບໍ່? ເຮົາຕ້ອງຕັ້ງໃຈຟັງ ເພາະຄວາມຮູ້ກັບເຮົາໄດ້ໄປ ບໍ່ແມ່ນຄົນອື່ນໄດ້. ແຕ່ຖ້າເຮົາບໍ່ຟັງ ຄວາມຮູ້ເຮົາບໍ່ໄດ້ ແຕ່ຄົນອື່ນເຂົາໄດ້ ເຂົາກໍສຳເລັດ. ສຸດທ້າຍເຮົາເຂົ້າງານ ບອກວ່າໄດ້ຫຍັງ? ໄດ້ຫຼາຍຢ່າງ ແຕ່ຫຼາຍຢ່າງຈັບປະເດັນບໍ່ໄດ້ວ່າແມ່ນຫຍັງ ແມ່ນບໍ່ແມ່ນ? ເພາະນັ້ນສຳຄັນທີ່ສຸດເນາະ ໃນຂະນະທີ່ເຮົາປະຊຸມເນາະ ໃນຊ່ວງຂອງການປະຊຸມ ສຽງລົບກວນ ແລະ ທີ່ສຳຄັນກໍຄື ຖ້າເຮົາລົມກັນແບບນັ້ນ ມັນກໍຈະມີບັນຫາ. ແລ້ວເວລາຖ້າເຮົາມີລູກນ້ອຍ ອັນນີ້ເນາະ ປະເດັນກໍສຳຄັນທີ່ສຸດເລີຍວ່າ ເຮົາຈະມີວິທີການຈັດການແບບໃດ ເພື່ອວ່າເວລາປະຊຸມເນີ້ຍ ເຮົາຫ້າມທີ່ສຸດເລີຍວ່າ ຖ້າເຮົາເອົາລູກມານຳ ຫຼືເຮົາເອົາເດັກນ້ອຍມານຳ ມັນກໍຈະເກີດສະມາທິໃນຕົວທ່ານບໍ່ມີ ແມ່ນບໍ່ແມ່ນ? ເລື່ອງສະມາທິບໍ່ມີ ກໍຈະເຮັດໃຫ້ຄຳວ່າເດັກນ້ອຍນີ້ເຂົາບໍ່ຮູ້ວ່າປະຊຸມມັນຄືຫຍັງ ແມ່ນບໍ່ແມ່ນ? ແຕ່ພໍເຂົາເຂົ້າມາປຶບ ມັນກໍຈະເຮັດໃຫ້ເຂົາເນີ້ຍ ສາມາດທີ່ຈະລົບກວນຕົວທ່ານເອງ. ນີ້ຄືເປັນສິ່ງໜຶ່ງທີ່ສຳຄັນທີ່ສຸດເລີຍເນາະ. ນີ້ຄືຂອງວ່າການບໍລິຫານຈັດການ ແລະ ເປັນສິ່ງໜຶ່ງທີ່ເຮົາຈະຕ້ອງໄດ້ຮຽນຮູ້ວ່າ ຕົວໃດທີ່ເຮົາຈະຄວນປະຕິບັດ ແລ້ວຕົວໃດທີ່ເຮົາຈະເອົາໄປນຳພາກັບອົງກອນຂອງເຮົານັ້ນເອງ ເຊິ່ງເປັນແບບຢ່າງທີ່ດີນັ້ນເອງເນາະ. ແລ້ວໃນຂະນະທີ່ເຮົາປະຊຸມ ໃນຊ່ວງຂອງການປະຊຸມ ຫຼັງຈາກທີ່ເຮົາເລີກອອກຈາກນີ້ໄປ ທຸກໆຂອງການປະຊຸມ ຫຼື ທຸກໆການປະຊຸມຕ້ອງມີການຫຍັງທ່ານ? After. After ສຳຄັນບໍ່? ສຳຄັນ. ກ່ອນ ແລະ ຫຼັງ. After ຄືກ່ອນ ແລະ ຫຼັງ. ພໍເຂົ້າມາງານປຶບ ເຮົາໄດ້ຫຍັງ? ການ after ຄືການສະຫຼຸບວ່າເຮົາໄດ້ຫຍັງຈາກການທີ່ເຮົາເຂົ້າມາຟັງ. ເມື່ອສະຫຼຸບໄປປຶບ ມັນຄືການໃຫ້ຄວາມຮູ້ກັບຕົວເຮົາ ແລ້ວເປັນການ ເຂົາວ່າເປັນການວິວຄືນ. ພໍເຮົາເກີດການວິວຄືນປຶບ ເຮົາຈະເລີ່ມເຂົ້າໃຈວ່າການທີ່ເຮົາມາຟັງມື້ນີ້ ຖ້າມີການ after 5 ຫາ 10 ຄົນ ທ່ານນັ້ນຄິດໄດ້ຢ່າງໜຶ່ງ ທ່ານນີ້ຟັງໄດ້ຢ່າງໜຶ່ງ ແລ້ວມາລວມກັນ ເປັນການສະຫຼຸບ. ເມື່ອເກີດການສະຫຼຸບ ທ່ານເຂົ້າໃຈ ແມ່ນບໍ່ແມ່ນ? ແລ້ວເປັນການໜຶ່ງທີ່ທ່ານເຂົ້າມາໃນງານນັ້ນ ທ່ານເຮັດວຽກແລ້ວ. ແຕ່ຖ້າທ່ານເຂົ້າມາປຶບ ອອກຈາກຫ້ອງນີ້ໄປແລ້ວກັບເລີຍ ສະແດງວ່າທ່ານຈະບໍ່ຮູ້ເລື່ອງຫຍັງເລີຍ. ເພາະການ after ຄືການທີ່ເຮັດເປັນແບບຢ່າງ ແລ້ວຄືການສະຫຼຸບວ່າມື້ນີ້ທ່ານມາທ່ານໄດ້ຫຍັງ. ບາງທ່ານເຂົ້າມານີ້ບອກໄດ້ເລີຍວ່າ ອູ້ ຊົ່ວຈະມາຮອດງານໂກ ເດີນທາງມາວ່າເຈີຫຍັງ. ພໍເຂົ້າໃນງານປຸບ ທ່ານໄດ້ຫຍັງ ແລ້ວ after ໄປທ່ານຈະໄດ້ຫຍັງ. ນີ້ຄືຂອງວ່າການ after. ແຕ່ຖ້າເຮົາມີເວລາໜ້ອຍ ຫຼື ເວລາຫຼາຍ ໂທລະສັບເຮົາໃຊ້ຕອນໃດ? ເຮົາບໍ່ໃຊ້ຕອນຫຼັງປະຊຸມແມ່ນບໍ່ແມ່ນ? ຫຼັງເລີກປະຊຸມ ແລ້ວທ່ານສາມາດທີ່ຈະ after ກັນທາງ LINE ໄດ້. ໃນກໍລະນີວ່າລູກທີມຢູ່ໄກນີ້ ເຮັດໄດ້ໝົດເລີຍ. ໃຊ້ໂທລະສັບຕ້ອງໃຊ້ໃຫ້ມັນເກີດປະໂຫຍດ ແຕ່ຕ້ອງໃຊ້ໃຫ້ມັນຖືກທາງ. ແຕ່ຖ້າໃຊ້ບໍ່ຖືກທາງ ໜຶ່ງ ໂທລະສັບເມື່ອເຮົາໃຊ້ນະ ມັນກໍຈະມີບັນຫາກັບເຮົາ ແມ່ນບໍ່ແມ່ນ? ເພາະເວລາເຮົາໃຊ້ໄປ ຄືຈະເຮັດໃຫ້ສາຍຕາຂອງເຮົາກໍມີບັນຫາກັບມັນ ແມ່ນບໍ່ແມ່ນ? ເພາະສະນັ້ນ ຖ້າເຮົາຈະໃຊ້ ໃຊ້ຕອນໃດໃຫ້ມັນເກີດປະໂຫຍດ ນີ້ຄືເປັນສິ່ງທີ່ສຳຄັນທີ່ສຸດເລີຍ. ການ after ຫຼັງງານເນີ້ຍ ຄືການສະຫຼຸບເນາະ ຫຼື ຖ້າເຮົາບໍ່ທັນ ເຮົາກໍສາມາດທີ່ຈະສະຫຼຸບກັບທີມງານທາງໂທລະສັບ ຕັ້ງກຸ່ມໃນສະເພາະສາຍກໍໄດ້ຄືກັນ ແມ່ນບໍ່? ທຸກຄົນກໍຈະແຊກັນໃນ LINE ໃນກຸ່ມ ແມ່ນບໍ່? ກໍຈະກໍ່ໃຫ້ເກີດປະໂຫຍດ. ນີ້ແຫຼະຄືຂອງວ່າການໃຊ້ social network ມັນກໍມີປະໂຫຍດໄດ້ຄືກັນ ແຕ່ສິ່ງທີ່ບໍ່ມີປະໂຫຍດ ເຮົາກໍບໍ່ຕ້ອງໃຊ້ມັນ ເຫັນບໍ່? ນີ້ຄືນອນຢູ່ໃນຫຍັງທ່ານ? ໃນໝວດທີ 5. ມາໝວດທີ 6 ຂອງຂໍ້ທີ 3 ເນາະ. ຂໍ້ສຸດທ້າຍກໍຄືຈະເປັນໝວດທີ 6 ຂອງຂໍ້ທີ 3 ວັດທະນະທຳຂອງການແບ່ງປັນ ການໃຫ້ໂອກາດ ການແບ່ງປັນເປັນສິ່ງທີ່ສຳຄັນ. ການໃຫ້ແບບໃດ? ອັນໃດຄວນໃຫ້ ອັນໃດບໍ່ຄວນໃຫ້ ແລະ ການໃຫ້ຈຸດນີ້ຄືການແບ່ງປັນໃຫ້ມັນເໝາະສົມກັບທຸລະກິດ. ຢ່າໃຫ້ຫຼາຍ ຢ່າໃຫ້ໜ້ອຍ ແລະ ຢ່າໃຫ້ຄົນນັ້ນຫຼາຍ ຢ່າໃຫ້ຄົນນີ້ໜ້ອຍ. ເຮົາຢູ່ໃນທຸລະກິດ ເຮົາຕ້ອງຢືນຕົວເປັນກາງ ແມ່ນບໍ່? ບໍ່ອຽງພຸ້ນ ບໍ່ອຽງພີ້ ຄື AA ບໍ່ອຽງພຸ້ນ ບໍ່ອຽງພີ້ ແມ່ນບໍ່? ແລ້ວທີ່ສຳຄັນທີ່ສຸດ ເຮົາຈະມີ leader ຫຼື ເຮົາຈະມີອົງກອນເຂົ້າມາທີ່ຈະເປັນຄືເຮົາ ເຮົາຕ້ອງເປັນ leader ຫຼື ເຮົາຕ້ອງເປັນບຸກຄົນນັ້ນໃຫ້ເປັນກ່ອນ ແລ້ວລູກທີມຈະສາມາດຮຽນຮູ້ copy ເຮົາໄດ້ງ່າຍໆຂຶ້ນເນາະ. ແລະ ສິ່ງສຳຄັນກໍຄືໃນການແບ່ງປັນນີ້ເປັນຈຸດໜຶ່ງທີ່ຈະເຮັດໃຫ້ເຮົາໄດ້ຮຽນຮູ້ຢູ່ກັບອົງກອນວ່າ ອັນໃດຄືເວລາເຮົາແບ່ງໄປໃຫ້ແລ້ວ ຫຼື ເວລາເຮົາຢູ່ຮ່ວມກັບລູກທີມເນີ້ຍ ອັນໃດຄືແຊກັນ ແລ້ວຕົວໃດຄືການໃຫ້ ແລ້ວຕົວໃດຄືການແຊ. ເວລາເຮົາຢູ່ຮ່ວມກັນກັບອົງກອນປຸບເນີ້ຍ ທຸກຄົນເກີດມີການແຊ ກໍຈະເປັນມາດຕະຖານດຽວກັນ ຢ່າງເຊັ່ນຄື ເຂົາຮ້ອງວ່າອາເມລິກັນແຊ ແມ່ນບໍ່? ຖ້າເຮົາໃຊ້ກົດຕົວນີ້ເຂົ້າມາປຸບເນີ້ຍ ກໍຈະເຮັດໃຫ້ຕົວເຮົາ ລູກທີມເຮົາ ທຸກຄົນເຂົ້າມານີ້ກໍຈະສະບາຍ ແລ້ວເຂົາສາມາດທີ່ຈະຮຽນຮູ້ໄປຖ່າຍທອດໃຫ້ກັບລູກທີມຂອງເຂົາໄດ້ເຊັ່ນດຽວກັນ ແມ່ນບໍ່? ນີ້ຄືເຂົາຮ້ອງວ່າການຢູ່ຮ່ວມກັນໃນການເຮັດທຸລະກິດ. ແລະ ທີ່ສຳຄັນກໍຄືການເຮັດທຸລະກິດອື່ນ ຫຼື ເຂົາວ່າການເຮັດ ບໍ່ວ່າຈະເປັນການທີ່ເຂົ້າມາແລ້ວ ເມື່ອເຮົາເຂົ້າມາປຸບເນີ້ຍ ບາງທ່ານກໍເຂົ້າມາຫາເຮົາເນີ້ຍ ກໍເຮັດທຸລະກິດຫຼາກຫຼາຍເຂົ້າມາ ແຕ່ພໍເຮົາເຂົ້າມາປຸບສູ່ໃນການວັດທະນະທຳຂອງການທັນເຊັນນີ້ ຄືການແບ່ງປັນ ຫຼື ການໃຫ້ໂອກາດ ການໃຫ້ແງ່ຄິດກັນ ນີ້ກໍສຳຄັນ. ແລ້ວບາງທີເນີ້ຍ ເວລາເຮົາໄປບຸນ ງານບຸນ ກິນເຂົ້າຕ່າງໆ ຫຼື ຮ່ວມສ້າງສັນກັບລູກທີມ ຫຼື ຮ່ວມສ້າງສັນກັບອົງກອນຕ່າງໆ ພວກນີ້ກໍລ້ວນແລ້ວແຕ່ເນາະ ໂດຍເຂົາຮ້ອງວ່າເປັນການແຊ ຫຼື ເປັນການແບ່ງປັນ ຫຼືວ່າການໃຫ້ເຊິ່ງກັນແລະກັນ ມີງານເຮົາກໍສາມາດໄດ້ໄປພົບປະກັນໄດ້ເນາະ. ນີ້ຄືເຂົາຮ້ອງວ່າການຈັດກິດຈະກຳ ກິດຈະກຳຕ່າງໆເນີ້ຍ ກໍສາມາດທີ່ຜູ້ນຳເຮັດກັນແມ່ນບໍ່? ການຈັດກິດຈະກຳເຮົາໄດ້ຫຍັງຮູ້ບໍ່? ເຮົາກໍໄດ້ກ້າຄິດກ້າສະແດງອອກ ບໍ່ແມ່ນໄດ້ແຕ່ຄວາມມ່ວນນະທ່ານ ໄດ້ຄິດໄດ້ສະແດງອອກ ໄດ້ ເຂົາຮ້ອງວ່າໄດ້ເພື່ອນຮ່ວມງານ ແລະ ໄດ້ຮູ້ຈັກກັນຫຼາຍຂຶ້ນກວ່າເກົ່າ. ບາງທີຄົນນີ້ອາດຈະຄິດແບບໜຶ່ງ ຄົນນີ້ອາດຈະຄິດແບບໜຶ່ງ ແຕ່ພໍມາຢູ່ຮ່ວມກັນປຶບ ມັນຈະເຮັດໃຫ້ເຮົາເກີດແງ່ຄິດໃນທາງທີ່ດີ ແລະ ສອດຄ່ອງກັບການສ້າງທຸລະກິດ ແມ່ນບໍ່ແມ່ນ? ຢ່າງທີ່ທຸກທ່ານເຮັດກັນເນາະ ຄືຢ່າງທີ່ທຸກທ່ານມາຮຽນຮູ້ນີ້ແຫຼະ ບາງທ່ານຮຽນຮູ້ຟັງຄືກັນ ແຕ່ອາດຈະຄິດຄົນລະແບບຄືກັນ ຄິດຄົນລະແບບ ຫຼື ເຂົ້າໃຈບໍ່ຄືກັນ ຫຼື ຜູ້ນີ້ເຂົ້າໃຈແບບໜຶ່ງ ຜູ້ນັ້ນເຂົ້າໃຈແບບໜຶ່ງ ກໍມາແຊຕອນຫຼັງ after ສຸດທ້າຍກໍຈະເຮັດໃຫ້ເຂົ້າໃຈອັນດຽວກັນ ຫຼື ເຂົາວ່າເກີດການແບ່ງປັນໃນການແຊຮ່ວມກັນ ກໍເຮັດໃຫ້ເຮົາເກີດແງ່ຄິດໃນທາງທີ່ດີໄດ້ເນາະ. ນັ້ນເປັນສິ່ງທີ່ສຳຄັນທີ່ສຸດເລີຍເນາະ. ແລ້ວທີ່ສຳຄັນກໍຄືຮັກສາເວລາເນາະ ຮັກສາເວລາໃນການຈັດ ບໍ່ວ່າຈະເປັນ meeting ເນາະ meeting STP ຂອງ meeting ການຈັດເວລາ ຕົວນີ້ເປັນປະເດັນທີ່ສຳຄັນທີ່ສຸດ. ໃນໜຶ່ງມື້ 24 ຊົ່ວໂມງ ທ່ານຈະມີການແບ່ງເວລາ ບາງທີໃນໜຶ່ງມື້ ທ່ານນີ້ອາດຈະມີ 2 ຊົ່ວໂມງ ທ່ານຈະມີການຈັດສັນເວລາແບບໃດ? ເພາະເວລາມັນເປັນສິ່ງທີ່ສຳຄັນ. ແຕ່ຖ້າຖາມວ່າເຮົາເກີດມີການ meeting STP ແລ້ວ ເຮົາຈະໃຊ້ເວລາຊ່ວງໃດ? ບາງທ່ານນີ້ອາດຈະເລີກຕອນດຶກ ອາດຈະມີເວລາຕອນແລງ ແມ່ນບໍ່ 5 ໂມງໄປ. ແຕ່ເວລາເຮົາລົງເຮັດວຽກພື້ນຖານຕ່າງໆເນີ້ຍ ເຮົາບໍ່ຄວນເລີກດຶກ. ຖ້າມັນດຶກປຸບ ມັນກໍອາດເຮັດໃຫ້ຕົວເຮົາເນີ້ຍຮູ້ສຶກວ່າການເດີນທາງໄປມາເນາະ ຫຼື ເຂົາຮ້ອງວ່າເຮັດໃຫ້ຄອບຄົວຂອງຄົນນັ້ນທີ່ເກີດຍັງບໍ່ເຂົ້າໃຈ ກໍຈະມີບັນຫາໄດ້. ເພາະສະນັ້ນ ນີ້ມັນຢູ່ທີ່ເຮົາການຈັດສັນ ຫຼື ເຂົາຮ້ອງວ່າຢູ່ທີ່ເຮົາໃນການແບ່ງເວລາ ແລ້ວໃຫ້ມັນສັດສ່ວນໃຫ້ມັນຖືກຕ້ອງ ແລະ ທີ່ສຳຄັນທຸກທ່ານກໍຈະເຮັດທຸລະກິດໄດ້ງ່າຍຂຶ້ນເນາະ ການຕົງກັບເວລາ. ແລະ ທີ່ສຳຄັນເມື່ອເຮົາເຮັດແບບນີ້ ມັນສອດຄ່ອງ ຫຼື ມັນຖືກຕ້ອງແລ້ວ ການແບ່ງເວລາໄດ້ຢ່າງຕໍ່ເນື່ອງ ແລ້ວຈະເຮັດໃຫ້ຕົວເຮົາເນີ້ຍມີການບໍລິຫານເວລາສັດສ່ວນຢ່າງຊັດເຈນ. ເມື່ອທ່ານມີຖັງ ຫຼື ລູກທີມເຂົ້າມາໃນການເຮັດວຽກ ມັນກໍຈະງ່າຍຂຶ້ນເນາະ. ນີ້ຄືເຂົາຮ້ອງວ່ານອນຢູ່ໃນໝວດຂອງການແບ່ງ ຫຼື ການແບ່ງເວລາ ຫຼື ການໃຫ້ໂອກາດ ຈຸດນີ້ເປັນສິ່ງທີ່ສຳຄັນທີ່ສຸດເລີຍເນາະ. ເມື່ອເຮົາແບ່ງເວລາຕົວເອງ ເຂົາວ່າໄດ້ສອດຄ່ອງແລ້ວ ເວລານັ້ນທ່ານຈະໄປຖ່າຍທອດລົງສູ່ລູກທີມ ແລ້ວສາມາດທີ່ຈະຈັດສັນ ແລະ ແບ່ງເວລາຈາກສ່ວນນີ້ໃຫ້ກັບລູກທີມໃນການຮຽນຮູ້ໃນການບໍລິຫານການແບ່ງເວລາເນາະ. ສຸດທ້າຍກໍຈະເຮັດໃຫ້ຄົນນັ້ນມີເວລານ້ອຍ ແຕ່ກໍສຳເລັດໄດ້ເຊັ່ນດຽວກັນ. ບາງທ່ານມີເວລາບັກຫຼາຍໆໝົດມື້ ແຕ່ເວົ້າຄັງເຊັນມື້ລະຊົ່ວໂມງ ສະແດງວ່າເສຍໄປລ້າໆ. ແຕ່ບາງທ່ານມີເວລາໝົດມື້ຄື 1 ຊົ່ວໂມງໃນການເຮັດວຽກອື່ນ ແລ້ວມາແບ່ງເວລາເຮັດຄັງເຊັນ 1 ຊົ່ວໂມງ ກໍສຳເລັດຫຼາຍກວ່າຄົນທີ່ເຮັດ 100% ແມ່ນບໍ່ແມ່ນ? ມື້ນີ້ຖ້າເຮົາມີເວລາເຕັມທີ່ແລ້ວ ເຮັດໃຫ້ມັນສຸດໆຊີວິດເລີຍ ສຳເລັດທີດຽວຈົບເລີຍ. ດີບໍ່ແບບນີ້? ດີແນ່ນອນ. ນີ້ຄືເຂົາເອີ້ນວ່າໝວດທີຫົກໃນການແບ່ງເວລາເນາະ. ແລ້ວມາເບິ່ງໃນຈຸດຂອງຂໍ້ທີສີ່ເນາະ. ຂໍ້ທີສີ່ຄືການໃຊ້ສິນຄ້າ 100%. ການໃຊ້ສິນຄ້າ 100% ນີ້ຄືການທີ່ບອກໄປວ່າໃຊ້ແຕ່ເຊົ້າຈຳແລງ. ໜຶ່ງ ອັນດັບສຳຄັນທີ່ສຸດຄືຈັດລຽງໃນການໃຊ້. ມື້ນີ້ເຮົາໃຊ້ຫຼືຍັງ? ຖ້າເປັນສຸພາບສະຕີກໍຈະເປັນຄວາມງາມ ແມ່ນບໍ່ແມ່ນ? ງາມພາຍໃນສູ້ພາຍນອກ ໜຶ່ງ ຕາມກຳລັງຂອງເຮົາ. ອາດຈະໃຊ້ຄວາມງາມບາງທ່ານເຂົ້າມາ, ບາງທ່ານກໍໃຊ້ງາມພາຍໃນ ກໍຄືເລີ່ມຕົ້ນຈາກພາຍໃນ ກໍຄືກຸ່ມສຸຂະພາບ. ຫຼືບາງທ່ານເຂົ້າມາປຶບ ໃນຫ້ອງເຮືອນຂອງເຮົາ, ເຮົາເບິ່ງຈາກເຮືອນຂອງເຮົາກໍໄດ້. ຕື່ນມາຖາມວ່າມື້ນີ້ເຮົາຕ້ອງເຮັດຫຍັງກໍຮູ້ ແປງຟັນ. ແລ້ວໃນຫ້ອງນ້ຳຂອງເຮົາມີຢາສີຟັນຫຼືຍັງ? ມີໄມ້ແປງຟັນຫຼືຍັງ? ແລ້ວໄປເບິ່ງວ່າຫ້ອງນ້ຳເນຍ ນອກຈາກໄມ້ແປງຟັນ ຢາສີຟັນແລ້ວຕ້ອງມີຫຍັງ? ນ້ຳຢາລ້າງຫ້ອງນ້ຳມີຫຼືຍັງ? ນອກຈາກລ້າງຫ້ອງນ້ຳແລ້ວມີຫຍັງອີກ? ຖູພື້ນ. ຖູພື້ນນີ້ສະແດງວ່າທາງນອກບ້ານຂອງເຮົາ ພື້ນຕ້ອງງາມ ແມ່ນບໍ່ແມ່ນ? ນີ້ຄືເຂົາເອີ້ນວ່າການຈັດໃນການໃຊ້ 100% ແລ້ວເບິ່ງຈາກນ້ອຍໄປຫາໃຫຍ່. ແລ້ວເລີ່ມໃຊ້ປຶບ ຫ້ອງຄົວເຮົາຕ້ອງມີຫຍັງ? ສະເປດັບກິ່ນມີຫຼືຍັງ? ຫຼືວ່າຫ້ອງຮັບແຂກ ທິດຊູມີຫຼືຍັງ? ແນ່ ນີ້ຄືການຈັດສັນໃນການໃຊ້. ເມື່ອທ່ານເກີດການໃຊ້ ປະສົບການຂອງການໃຊ້ຈະເວົ້າໄດ້ເຕັມຮ້ອຍເລີຍວ່າ ນີ້ຄືເລີ່ມຕົ້ນຈາກການແບ່ງແບບນີ້, ເລີ່ມຕົ້ນຈາກການປ່ຽນແບບນີ້, ສາມາດສ້າງຄວາມສຳເລັດໄດ້ມະຫາສານເລີຍ. ນີ້ຄືເຂົາເອີ້ນວ່າການໃຊ້ສິນຄ້າແບບ 100% ເນາະ, ເພີ່ມລາຍການໄປເທື່ອລະໜ້ອຍ ເທື່ອລະໜ້ອຍຕາມກຳລັງຂອງເຮົາ. ແລ້ວສຸດທ້າຍກໍຈະເຮັດໃຫ້ເຮົາເປັນບຸກຄົນໜຶ່ງທີ່ໃຊ້ສິນຄ້າໄດ້ຢ່າງໝັ້ນໃຈເນາະ ຫຼືເຂົາເອີ້ນວ່າ 100% ແລ້ວສາມາດທີ່ຈະສົ່ງຄວາມສຳເລັດ ຫຼືເຂົາວ່າສົ່ງຕໍ່ການທີ່ເຮົາໃຊ້ແບບນີ້ໃຫ້ກັບຄົນອື່ນໄດ້. ສຸດທ້າຍເຂົາກໍຈະເປັນຄົນໜຶ່ງທີ່ໃຊ້ແບບເຮົາ, ແຕ່ບໍ່ແມ່ນວ່າເອົາສິນຄ້າໄປເລ່ຂາຍແບບນີ້, ເຊິ່ງມັນບໍ່ສອດຄ່ອງກັບການສ້າງທຸລະກິດເຄືອຂ່າຍ. ເຄືອຂ່າຍຄືຕ້ອງເລີ່ມຕົ້ນຈາກບໍລິໂພກ ແລ້ວຂະຫຍາຍຜູ້ບໍລິໂພກອອກໄປ. ໂອເຄບໍ່? ນີ້ຄືເປັນປະເດັນທີ່ສຳຄັນທີ່ສຸດເລີຍເນາະ, ແຕ່ບໍ່ແມ່ນເຮົາໄປເລ່ສິນຄ້າຂາຍ, ຄືໃຊ້ດີແລ້ວບອກຕໍ່ເນາະ. ແລ້ວທີ່ສຳຄັນໃນຂະນະທີ່ເຮົາໃຊ້, ບາງທ່ານເນຍມີບັນຫາ. ທ່ານເຊື່ອບໍ່ວ່າຂ້າພະເຈົ້ານີ້ກ່ອນມາໃຊ້ຄັງເຊັນ ສິວ, ມີບັນຫາເລື່ອງສິວກັບເລື່ອງຮອຍຫ່ຽວພວກນີ້ຈະຫຼາຍ, ແລ້ວຮູຂຸມຂົນກວ້າງ ຂ້າພະເຈົ້າຈະເປັນຜິວແບບນັ້ນ. ແລ້ວເປັນຄົນທີ່ຜິວຫຍາບ ແລ້ວກໍເປັນຜິວທີ່ແບບວ່າເຂົາເອີ້ນວ່າຄືກັນ. ແລ້ວເວລາກ່ອນທີ່ຂ້າພະເຈົ້າກ່ອນມາຕັດສິນໃຈໃຊ້ຄັງເຊັນ, ທ່ານເຊື່ອບໍ່ວ່າແຕ່ກີ້ຮູບພາບຕ່າງໆເນຍ ຂ້າພະເຈົ້າບໍ່ໄດ້ມີໂອກາດຖ່າຍ. ແຕ່ສຳລັບທີ່ທ່ານໃດທີ່ເຂົ້າມານະ ມີໂອກາດເນຍ ທ່ານຖ່າຍກ່ອນໃຊ້ກັບຫຼັງໃຊ້ຈະດີທີ່ສຸດເລີຍ. ເວລາເຮົາຖ່າຍກ່ອນໃຊ້ກັບຫຼັງໃຊ້ ມັນເກີດຫຍັງຂຶ້ນຮູ້ບໍ່? ສິ່ງທີ່ສຳຄັນປຶບ ທ່ານຈະໄດ້ມີພາບໃນການໄປບອກ ຫຼືເຂົາໄປເລົ່າຕໍ່ວ່າເມື່ອກ່ອນເຮົາເປັນແບບໃດ ແລ້ວພໍເຮົາມາເລີ່ມໃຊ້ຄັງເຊັນ ແລ້ວປັດຈຸບັນເຮົາມີການປ່ຽນແປງແບບໃດ. ງ່າຍບໍ່? ຄືເອົາພາບຂອງເຮົາເນຍ ກ່ອນໃຊ້ກັບຫຼັງໃຊ້, ໜຶ່ງຄືເມື່ອເຮົາມີແລ້ວ, ສອງຄືຖ່າຍທອດບອກຕໍ່ໃຫ້ກັບລູກທີມນຳວ່າ ຖ້າເຂົາຈະໃຊ້ເນຍ ຄືໃຫ້ເຂົາຖ່າຍກ່ອນກັບຫຼັງໃຊ້, ກ່ອນໃຊ້ກັບຫຼັງໃຊ້. ເຂົາເອີ້ນວ່າ before ກັບ after ນີ້ຄືຂອງວ່າກ່ອນໃຊ້ກັບຫຼັງໃຊ້ ຈະດີທີ່ສຸດເລີຍ ຄືຕ້ອງແນະນຳໃຫ້ລູກທີມເນາະ. ເວລານັ້ນເຂົາຈະມີພາບເລີຍ. ທ່ານເຊື່ອບໍ່ວ່າຕອນນັ້ນຂ້າພະເຈົ້າບໍ່ໄດ້ມີໂອກາດໃນການຖ່າຍຮູບ. ເວລາທີ່ໜ້າມີບັນຫາ ບໍ່ກ້າທີ່ຈະເອົາຕົວເອງເຂົ້າກ້ອງ. ເວລາເຂົ້າກ້ອງໄປປຶບນີ້ ໂອ້ ຢ້ານເອົາຕົວເອງ. ກໍເລີຍບໍ່ຮູ້ວ່າພາບຕອນທີ່ເລີ່ມໃຊ້ມັນມີຜົນກັບເຮົາຈົນເຖິງປັດຈຸບັນ. ກໍເລີຍວ່າປັດຈຸບັນນີ້ກໍເລີຍບໍ່ເຫັນກ່ຽວກັບບັນຫາຜິວຂອງຂ້າພະເຈົ້າ. ແລ້ວປັດຈຸບັນຄືໃຊ້ຄັງເຊັນມັນໂອເຄແລ້ວ. ແຕ່ຖ້າກັບໄປຕອນອະດີດນີ້ ໂອ້ ຖ້າເຫັນໜ້າຂ້າພະເຈົ້າ ທຸກທ່ານຈະບອກວ່າ ຕາຍ ຈະມາເຖົ້າແທ້ ມີບັນຫາກ່ຽວກັບຜິວ ເພາະບໍ່ຮູ້ເລີຍວ່າຕອນນັ້ນບໍ່ກ້າຖ່າຍຮູບ ຈະເຂົ້າກ້ອງກໍຍັງຢ້ານ ຖ່າຍແລ້ວບໍ່ກ້າເບິ່ງຮອດຕົວເອງ ຄືຂີ້ຢ້ານ ມັກໂບກແປ້ງໜາໆເນາະ. ແຕ່ປັດຈຸບັນນີ້ບອກເລີຍວ່າເຊລຟີໄດ້ຕະຫຼອດເລີຍເນາະ ເກີດຈາກຄວາມໝັ້ນໃຈດ້ວຍຜະລິດຕະພັນຄັງເຊັນເນາະ. ແລ້ວທີ່ສຳຄັນ ທ່ານສາມາດເອົາສ່ວນນີ້ໄປບອກລູກທີມວ່າກ່ອນໃຊ້ກັບຫຼັງໃຊ້ເຂົາຈະໄດ້ຫຍັງ ແລ້ວມີຜົນກັບເຂົາແບບໃດເນາະ. ນີ້ຄືຂອງວ່າເນາະ ຢູ່ໃນວັດທະນະທຳຂອງການໃຊ້ສິນຄ້າເນາະ. ແລ້ວທີ່ສຳຄັນ ເມື່ອທ່ານເກີດການໃຊ້ປຶບ ຕ້ອງມີລູກຄ້າປະຈຳ ແລ້ວຕ້ອງສະປອນເຊີໄປໃໝ່ທຸກໆເດືອນ ຢ່າຢຸດໃນການຊວນຄົນ. ຖາມວ່າຖ້າມີລູກຄ້າປະຈຳ ມັນເກີດຫຍັງຂຶ້ນກັບທ່ານ? ໜຶ່ງ ອັນດັບສຳຄັນທີ່ສຸດ ມັນສາມາດ ຫຼື ຂອງວ່າ ໜຶ່ງ ຄືທ່ານເຂົ້າໃຈໃຊ້, ສອງ ຄືມີລູກຄ້າປະຈຳ ກໍຄືເປັນການທີ່ນຳສະເໜີສິນຄ້າໃຫ້ກັບລູກຄ້າຂອງທ່ານເຂົ້າໃຈ, ແຕ່ຢ່າຢຸດໃນການຊວນ, ຢ່າຢຸດໃນການນຳສະເໜີສິນຄ້າ. ເຮົາໄປຂາຍໂອກາດນະ, ຢ່າໄປບອກວ່າເຮົາໄປເລ່ສິນຄ້າຂາຍ. ເຮົາກຳລັງໄປຂາຍປະສົບການຂອງເຮົາໃຫ້ກັບລູກຄ້າຟັງ. ສຳຄັນທີ່ສຸດ ທ່ານຕ້ອງມີລູກຄ້າປະຈຳ ແລ້ວຢ່າຢຸດໃນການຊວນ, ຄືຂະຫຍາຍໄປເລື້ອຍໆ. ພໍເຂົ້າໃຈເນາະ? ຂະຫຍາຍໄປເລື້ອຍໆທຸກເດືອນ, ແຕ່ຢ່າໃຫ້ມັນມີຫຼາຍ. ຖ້າມັນມີຫຼາຍ, ສຸດທ້າຍທ່ານຈະເປັນຄົນໜຶ່ງ ຮູ້ຈັກບໍ່? ອັນດັບທີ່ທ່ານຈະມີເວລາພັດທະນາຕົວເອງ. ຖ້າທ່ານມີລູກຄ້າຫຼາຍນະ, ລູກຄ້າກໍຄືລູກຄ້າ. ການສ້າງທຸລະກິດຄືການພັດທະນາຄົນ, ແມ່ນບໍ່ແມ່ນ? ຄືການພັດທະນາອົງກອນ, ຄືການພັດທະນາຄົນເພື່ອກ້າວໄປສູ່ຄວາມສຳເລັດ. ເພາະສະນັ້ນ ຖ້າທ່ານມີລູກຄ້າຫຼາຍນວດໜ້າຕະຫຼອດ, ສົມມຸດນະ, ຖ້າມີລູກຄ້າຫຼາຍນວດໜ້າຕະຫຼອດ ຫຼື ການສົ່ງສິນຄ້າຕະຫຼອດ, ສຸດທ້າຍທ່ານຈະເປັນພຽງຄົນສົ່ງເຄື່ອງໃຫ້ກັບລູກຄ້າ, ແລ້ວທ່ານຈະບໍ່ມີເວລາພັດທະນາຕົວເອງ. ເຈົ້າບໍ່ມີເວລາພັດທະນາລູກທີມ ຫຼື ເຈົ້າບໍ່ມີເວລາພັດທະນາອົງກອນ ແລ້ວຖາມວ່າທ່ານຈະເປັນພາສຊີບໄດ້ບໍ່? ບໍ່ໄດ້. ເພາະສະນັ້ນລູກຄ້າທ່ານຕ້ອງມີທຸກເດືອນ ແລ້ວລູກຄ້າມີໜ້າທີ່ຄືໄປເຕີມ ເຂົາເອີ້ນວ່າໄປເຕີມຂໍ້ມູນໃໝ່ໆ ແລ້ວໄປເອົາສິນຄ້າຕົວອື່ນເພີ່ມໃຫ້ເຂົາໄດ້ ສາມາດແນະນຳໃຫ້ເຂົາໄປຊື້ໄດ້ ແຕ່ບໍ່ແມ່ນທ່ານໄປບໍລິການຕະຫຼອດເລີຍ. ສຸດທ້າຍທ່ານຈະບໍ່ມີເວລາຂະຫຍາຍ ແລະ ພັດທະນາຕົວເອງ ທ່ານກໍເປັນພາສຊີບບໍ່ໄດ້. ເພາະການທີ່ຈະເປັນພາສຊີບ ລູກຄ້າປະຈຳໝາຍເຖິງຫຍັງ? ຄືການທີ່ເຮົາບອກວ່າເດືອນນີ້ເຂົາໃຊ້ຄົມງາມ ເດືອນໜ້າເຮົາສາມາດແນະນຳກຸ່ມສຸຂະພາບໄດ້ ແລ້ວເຂົາໃຊ້ຕໍ່ເນື່ອງ. ນີ້ຄືເຂົາຮ້ອງວ່າເປັນລູກຄ້າທີ່ອາດຈະບໍ່ມີເວລາ ແຕ່ເຂົາປະທັບໃຈ ແລະ ເຂົາໃຊ້ສິນຄ້າຢ່າງຕໍ່ເນື່ອງ. ນີ້ຄືສິ່ງທີ່ທ່ານຈະຕ້ອງຄົ້ນຫາ. ແຕ່ຖ້າຫຼາຍໂພດກໍຈະເຮັດໃຫ້ທ່ານບໍ່ມີເວລາໃນການພັດທະນາຕົວເອງກັບອົງກອນ. ໂອເຄບໍ່? ແຕ່ມັນຕ້ອງຄວບຄູ່ກັນ. ໂອເຄບໍ່? ເນາະ ແຕ່ບໍ່ໃຫ້ຕົວໃດຕົວໜຶ່ງຫຼາຍໂພດ. ຢ່າງເຊັ່ນກໍຄືຕົວທີ່ໄປຂາຍ ຫຼື ເຂົາຮ້ອງວ່າໄປບໍລິການລູກຄ້າ. ຖ້າເຮົາເກີດການບໍລິການ 70 ເປີເຊັນ 30 ເປີເຊັນ ເຮົາມີເວລາຂະຫຍາຍກັບພັດທະນາ ສະແດງວ່າເຮົາສຳເລັດໄດ້ຊ້າ. ເພາະນັ້ນສ່ວນນີ້ຄືເຮົາມີເວລາ ຫຼື ແບ່ງສັດສ່ວນອອກມາອາດຈະ 10 ເປີເຊັນ ຫຼື 20 ເປີເຊັນ ແຕ່ສ່ວນທີ່ເຫຼືອເຮົາກໍພັດທະນາ ແລະ ກໍຂະຫຍາຍນຳພາລູກທີມເຮັດວຽກ. ເຫັນບໍ່? ຈະເຮັດໃຫ້ທ່ານປະສົບຜົນສຳເລັດໄດ້. ນີ້ຄືນອນຢູ່ໃນຂໍ້ທີ 4 ຂໍ້ສຸດທ້າຍລະໃນຈຸດນີ້. ໃຊ້ເວລາສົມຄວນ. ທີນີ້ມາເບິ່ງວ່າຂໍ້ສຸດທ້າຍເປັນສິ່ງທີ່ສຳຄັນມາກ. ໜຶ່ງຄືການສະປອນເຊີ 10 ຄົນຕໍ່ເດືອນເນາະ. ເມື່ອກີ້ທ່ານຮຽນຮູ້ວ່າທ່ານຂະຫຍາຍລູກຄ້າ. ຖ້າຈະປ່ຽນຈາກລູກຄ້າທີ່ມີ ແລ້ວມາເປັນນັກທຸລະກິດ ທ່ານສາມາດປ່ຽນໄດ້ບໍ່? ປ່ຽນໄດ້. ເມື່ອທ່ານເກີດການພັດທະນາຕົວເອງ ແລ້ວເຂົ້າໃຈ ໄປຂາຍໂອກາດ ໄປຂາຍວິທີການວ່າຜ່ານມາໃຊ້ມາຕະຫຼອດແມ່ນບໍ່? ບໍ່ໝາຍເຖິງວ່າລູກຄ້າຄົນນັ້ນເຂົາບໍ່ຢາກເຮັດທຸລະກິດ. ບາງທີເຂົາອາດຈະມີເງິນຢູ່ແລ້ວ ແຕ່ເຂົາຕ້ອງການທ່ອງທ່ຽວ. ບາງທີເຂົາມີເງິນຢູ່ແລ້ວ ແຕ່ເຂົາບໍ່ຮູ້ວ່າເຂົາຈະແບ່ງເວລາແບບໃດທີ່ຈະເປັນຄືກັນກັບເຮົາໄດ້. ເຮົາສາມາດທີ່ຈະໄປເອົາໃນສິ່ງທີ່ເຂົາຂາດ ເຕີມເຕັມໃຫ້ກັບເຂົາໄດ້. ຢ່າຄິດວ່າຄົນທີ່ເຂົາລວຍແລ້ວເຂົາຈະມີຄວາມສຸກ. ບາງຄົນເອົາເຂົາລວຍ ເຂົາອາດຈະເປັນຄົນທີ່ຕຸ້ຍອວບເດ້. ຖ້າເຂົາຈ່ອຍປຸບ ເອື້ອຍຢາກເຮັດທຸລະກິດບໍ່? ແນະນຳໄດ້ບໍ່? ໄດ້ຄືກັນ. ນີ້ຄືໄດ້ຄືກັນ. ເພາະສະນັ້ນ ຢ່າງເຊັ່ນຄືທ່ານສະປອນເຊີເນີ້ຍ ເຫັນບໍ່? ທ່ານສາມາດສະປອນເຊີລູກຄ້າຂອງທ່ານມາເປັນນັກທຸລະກິດໄດ້. ແຕ່ທີ່ສຳຄັນ ທ່ານກໍຕ້ອງຂະຫຍາຍໃໝ່ໄປຢ່າງຕໍ່ເນື່ອງ. ຢ່າຢຸດ. ໂອເຄບໍ່? ຢ່າຢຸດໃນການຊວນ ແລະ ຢ່າຢຸດໃນການສະປອນເຊີ ແລ້ວກໍມາພັດທະນາລູກທີມ ຫຼື ຕົວເຮົາ ແລ້ວກໍມາພັດທະນາລູກທີມເຮົາເນາະ. ນັ້ນຄືເປັນສິ່ງທີ່ສຳຄັນ. ແລ້ວພາທະລາຍ ຫຼື ຂອງວ່າເມື່ອທ່ານເກີດການສະປອນເຊີ ແລ້ວທີ່ສຳຄັນກໍຄືເພີ່ມລາຍຊື່. ລາຍຊື່ນີ້ທ່ານເພີ່ມໄດ້ຈາກຈຸດໃດຮູ້ບໍ່? ທ່ານເຊື່ອບໍ່ວ່າຂ້າພະເຈົ້າເຂົ້າມາສູ່ທຸລະກິດນີ້ຕອນທຳອິດນະທ່ານນະ, ຂ້າພະເຈົ້າບໍ່ໄດ້ມີ, ເອົາງ່າຍໆເລີຍ ຄືບໍ່ໄດ້ຮູ້ຈັກຄົນຮອດ 100. ຢ່າວ່າແຕ່ 100 ເລີຍທ່ານ, ມີໝູ່ສະໜິດສອງຄົນ, ສະໜິດແທ້ສະໜິດວ່າ ເຮົາຄິດວ່າເຮົາເຂົ້າມາຄັງເຊັນໃໝ່ໆນີ້ນະ, ແລ້ວໝູ່ສະໜິດກັບຕຸນ A ກັບຕຸນ B ອີກນະ, ຕຸນຄືກັນອີກນະທ່ານ. ແລ້ວທ່ານເຊື່ອບໍ່ວ່າສອງຄົນນີ້ນະ ເປັນຄົນໜຶ່ງທີ່ຂ້າພະເຈົ້າມີຄວາມເຊື່ອໝັ້ນວ່າເຂົ້າມາຄັງເຊັນ ສອງຄົນນີ້ຕ້ອງເອົາກັບເຮົາຢ່າງແນ່ນອນ. ເພາະເວົ້າຫຍັງເຂົາເຮັດຕາມ, ໄປໃສໄປກັນ, ກິນສຸກກິນດິບກິນນຳກັນ ເພາະໝູ່ກິນ, ແຕ່ບໍ່ແມ່ນໝູ່ສ້າງຄິດຂອງການສ້າງຄວາມສຳເລັດ ຄືໝູ່ກິນນະ. ທ່ານເຊື່ອບໍ່ວ່າຂ້າພະເຈົ້າຊວນສອງຄົນນີ້, ສຸດທ້າຍສອງຄົນນີ້ຄົນໃຫ້ກຳລັງໃຈທີ່ດີເລີຍ, ຕົບຫຼັງຂ້າພະເຈົ້າອີກ. ເຮົາເຊື່ອວ່າທຸລະກິດນີ້ມັນດີນະ, ແຕ່ວ່າເຮົາເຮັດບໍ່ໄດ້ດອກ. ໂອ້ໂຫ ທ່ານຄິດເບິ່ງແມ້ ຂ້າພະເຈົ້າເວົ້າມາໝົດ. ໂອ້ໂຫ ດີ ດີເວີຍເຮີ້ຍ ດີ. ຄືໝູ່ສະໜິດນະທ່ານ, ເຮົາເປັນຄົນທີ່ເຊື່ອວ່າໝູ່ຕ້ອງເອົານຳເຮົາ, ສຸດທ້າຍກໍມາຕົບຫຼັງເຮົາ. ແຕ່ເຮົາເຮັດບໍ່ໄດ້ດອກເຮີ້ຍ. ໂອ້ໂຫ ຄຳສັ້ນໆເລີຍ. ຂ້າພະເຈົ້າບໍ່ຮູ້ວ່າຂ້າພະເຈົ້າເປັນຫຍັງ, ຮູ້ສຶກວ່າຂະໜາດໝູ່ເຮົາຍັງບໍ່ເຮັດນະ, ເລີ່ມຄວາມຄິດຕອນເລີ່ມຕົ້ນຕອນນັ້ນນະ, ແລ້ວເຮົາຊິເຮັດໄດ້ຢູ່ຫວາ? ຂະໜາດສະໜິດເຮົາສຸດໆນະ, ຈັ່ງໃດກໍຮູ້ຕັບຮູ້ໄຕຮູ້ພຸງກັນນະ, ມີຫຍັງຄືໃຫ້ກັນໄດ້ປະມານນີ້ນະ, ເປັນມືຂວາກັບມືຊ້າຍອີກນະ. ຄືໃນສາມຄົນ ໂອ້ໂຫ ຮູ້ສຶກວ່າສຸດທ້າຍເຂົາປະຕິເສດເຮົາ. ແຕ່ຂ້າພະເຈົ້າບໍ່ຍອມ. ທ່ານຖາມແມ່ທີມບອກວ່າຕ້ອງຂຽນລາຍຊື່ນະ 25 ຫາ 50. ໂອ້ຍ ຕາຍເລີຍ ໄປເອົາແຕ່ໃສມາ? ບາງທີຍັງຂຽນຊື່ຕົວະກໍມີ. ຂ້າພະເຈົ້າເປັນແບບນັ້ນ, ຊື່ຕົວະຄືຊື່ນ້ອຍແຕ່ບໍ່ມີເບີໂທ. ເອົ້າ ທ່ານເຈົ້າບອກວ່າໃຫ້ລາຍຊື່ລະຫວ່າງຊ່ອງທີ 1 ຮອດຊ່ອງທີ 50 ມັນເຕັມ. ຂ້າພະເຈົ້າບໍ່ໄດ້ມີໝູ່ນັ້ນ, ຂ້າພະເຈົ້າມີໝູ່ສະໜິດ, ສ່ວນທີ່ເຫຼືອຖ້າບໍ່ມັກຄືບໍ່ລົມ. ອັນນີ້ຂ້າພະເຈົ້າເປັນແບບນັ້ນ. ແຕ່ວິທີການຫາລາຍຊື່ຂອງຂ້າພະເຈົ້າເຮັດແບບໃດຮູ້ບໍ່? ໂອເຄ ມື້ນີ້ຂ້າພະເຈົ້າບໍ່ມີໝູ່, ແຕ່ເວລາເຮົາເປີດປາກ ແມ່ທີມຈະບອກວ່າຕະຫຼາດກໍ ເຮົາເປີດປາກຕະຫຼາດກໍ ແຕ່ບໍ່ແມ່ນເປັນປາກຕະຫຼາດໃດນັ້ນ. ຂ້າພະເຈົ້າເປັນຄົນໜຶ່ງທີ່ຂີ້ອາຍ, ບໍ່ມັກລົມ, ບໍ່ມັກເວົ້າກັບໃຜ. ຖ້າໄດ້ລົມໄດ້ເວົ້າຄືຖືກໃຈຈຶ່ງລົມ, ບໍ່ຖືກໃຈກໍຄືບໍ່ລົມ. ແມ່ທີມວ່າເຮົາເປັນຫຍັງຮູ້ບໍ່? ເຮົາບໍ່ແມ່ນປາກຕະຫຼາດ. ເຮົາເປີດປາກຕະຫຼາດ, ຂ້າພະເຈົ້າເລີ່ມເປີດຈາກ ການໃຊ້ຂອງຕົວເອງ. ຂ້າພະເຈົ້າມີຢາສີຟັນດີຟີນິກກິບເຊັດ ຂ້າພະເຈົ້າໄປນັ່ງຕະຫຼາດເຊົ້າ ບໍ່ເຄີຍໄປຕະຫຼາດເຊົ້າ ຂ້າພະເຈົ້າໄປນັ່ງຕະຫຼາດເຊົ້າ ຄືບໍ່ເຄີຍໄປນັ່ງ ກາຍຊື່ໆ ແຕ່ບໍ່ເຄີຍໄປນັ່ງ ກໍໄປສະກິດ ນັ່ງໄປນັ່ງມາບໍ່ຮູ້ຈັກໃຜ ຂ້າພະເຈົ້າກໍຖາມວ່າ ສະບາຍດີເອື້ອຍ ອ້າວ ເປີດປາກລະເດ້ ຕະຫຼາດເປີດບໍ່? ແຕ່ບໍ່ທັນໄດ້ເວົ້າຄຳເຊັນ ສະບາຍດີເອື້ອຍ ອຸ້ຍ ເຄີຍຮູ້ຈັກເລີຍ ຈື່ນ້ອງໄດ້ບໍ່? ບາງຄົນເຂົາກໍເຮັດໜ້າສະຫຼໍ່ສະແຫຼ ອຸ້ຍ ອີນີ້ເປັນໃຜ? ເຂົາຄິດຢູ່ແລ້ວ ແມ່ນບໍ່? ນີ້ຄືການຄົ້ນຫາລາຍຊື່ຂອງຂ້າພະເຈົ້າ. ຂ້າພະເຈົ້າງານບຸນງານດອງ ຂ້າພະເຈົ້າບໍ່ມັກໄປແຕ່ກີ້ ເພາະບໍ່ເຄີຍມີໃຜເຊີນ ແລ້ວເຂົາກໍບໍ່ເຊີນເຮົາ ມີແຕ່ເຊີນແມ່ຂ້າພະເຈົ້າ ເຊີນຄອບຄົວຂ້າພະເຈົ້າ ແຕ່ເຂົາບໍ່ເຊີນຂ້າພະເຈົ້າ ແລ້ວຂ້າພະເຈົ້າຊິໄປນຳໃຜ? ບໍ່ຮູ້ ເພາະຕອນນັ້ນບອກເລີຍວ່າບໍ່ມີໃຜເຊີນ ແລ້ວເຊີນກໍບໍ່ມີເງິນໃຊ້ແນ່ນອນ. ແຕ່ຂ້າພະເຈົ້າກໍມີວິທີການຫັ້ນ ແມ່ພິມວ່າຂຽນ 25 ຫາ 50 ບໍ່ມີນະ ຂຽນຊື່ນ້ອຍຊື່ກໍຊື່ເລີກກໍຂຽນໄປ ແຕ່ເບີໂທກໍມົ້ວໄປ ເພາະຂ້າພະເຈົ້າຂໍໃຫ້ມັນເຕັມ ຂໍບໍ່ໃຫ້ແມ່ທີມເວົ້າ ແຕ່ຂ້າພະເຈົ້າບໍ່ໄດ້ລົດລະ ຂໍໃຫ້ເຕັມຕອນໃນຊ່ວງແມ່ທີມຖາມກ່ອນ. ແຕ່ຂ້າພະເຈົ້າໄປຄົ້ນຫາເອົາ ຄົ້ນຫາຕາມຕະຫຼາດ ຂ້າພະເຈົ້າໄປນັ່ງໃດ ບາງທີໄປຊື້ຜັກ ແຕ່ກີ້ແມ່ໃຫ້ໄປຊື້ຜັກແລ້ວກໍມາເຮືອນ ພໍຊື້ຜັກປຶບເລີ່ມມີການທັກທາຍ ເອື້ອຍສະບາຍດີ ຂາຍດີບໍ່ເອື້ອຍ? ບໍ່ເຄີຍເຮັດ ຂ້າພະເຈົ້າບໍ່ໄດ້ເສແສຮ້ງ ແຕ່ຂ້າພະເຈົ້າເພີ່ມພອນສະແຫວງຕົວເອງເຂົ້າມາ. ເຂົ້າໃຈຄຳວ່າພອນສະແຫວງບໍ່? ຄຳວ່າພອນສະແຫວງມັນຈະເຮັດໃຫ້ເຮົາກ້າວ ເປົ້າໝາຍຂອງເຮົາ ຄວາມຝັນຂອງເຮົາມັນໃຫຍ່ນະຕອນນີ້ນະ. ແມ່ທີມບອກວ່າລາຍຊື່ຄືຊັບພະຍາກອນ ໂອເຄ ຂ້າພະເຈົ້າກໍເລີ່ມຊວນ ຊື້ຜັກກໍຊວນ ໄປຊື້ໝາກໄມ້ ໃນຂະນະທີ່ຊວນບອກວ່າ ເອື້ອຍໄປເຮັດຄັງເຊັນບໍ່? ອຶ ເຄີຍຊວນແລ້ວເຂົາເຈີປະຕິເສດ ແລ້ວເຮົາຂໍເບີ ເອື້ອຍຂໍເບີໄວ້ ມີໂອກາດມື້ໜ້າຊິໄດ້ສັ່ງໝາກໄມ້ເດີເອື້ອຍເດີ. ແນ່ ສຸດທ້າຍລາຍຊື່ທີ່ມີ ຂ້າພະເຈົ້າກໍປາດລຽບ ຄືມັນຮູ້ສຶກວ່າມັນເພີ່ມໄດ້ຕະຫຼອດ. ມັນຢູ່ທີ່ເຂົາເວົ້າວ່າມື້ທີ່ເຮົາບໍ່ໄດ້ເສແສຮ້ງ ແຕ່ມັນຢູ່ທີ່ເຂົາເວົ້າວ່າຫຍັງຮູ້ບໍ່? ເຮົາເປັນຄົນທີ່ເລືອກທີ່ຈະໃຫ້ໂອກາດ ສຸດທ້າຍເຮົາກໍເປັນຄົນໜຶ່ງທີ່ເຮັດໄດ້ເຕັມທີ່ ແລະ ເຕັມຮ້ອຍ ໂດຍທີ່ບໍ່ມີເງື່ອນໄຂວ່າເຮົາບໍ່ໄດ້ເປັນຕົວເຂົາ. ບາງທ່ານນະ ລູກທີມຂ້າພະເຈົ້າ ທີມງານຂ້າພະເຈົ້າ ທີ່ຂ້າພະເຈົ້າຫາລາຍຊື່ບໍ່ໄດ້ຮູ້ຈັກນະ ເຫັນຢູ່ຫ້ອງນ້ຳ ອະນຸຍາດເລີຍທ່ານ ເຫັນຢູ່ຫ້ອງນ້ຳສາທາລະນະ ແລ້ວກໍໄປທັກທາຍ ແລ້ວກໍໄປຖາມ ແລ້ວກໍຂໍເບີເທົ່ານັ້ນເດ້. ແລ້ວຈາກຄົນທີ່ປົກກະຕິ ໂອ້ ມາກິນຜະລິດຕະພັນຄັງເຊັນ ຈ້ອຍ 10 ປາຍໂລ ຂອບໃຈ ໂອ້ ນີ້ແຫຼະຄັງເຊັນ ທ່ານລອງຄິດເບິ່ງແມ່ ຄືມັນເປັນສິ່ງໜຶ່ງທີ່ເຮັດໃຫ້ຕົວຂອງຄົນຄົນນັ້ນນະ ລາວບອກວ່າ ອຸ້ຍ ເອື້ອຍນີ້ບໍ່ໄດ້ຮູ້ຈັກນ້ອງເລີຍ ນ້ອງນະມາແນະນຳ ແລ້ວເຈີຢູ່ຫ້ອງນ້ຳນະ. ແຕ່ປັດຈຸບັນລາວໄປອາເມລິກາແລ້ວນະ ແຕ່ລາວຈ່ອຍແລ້ວລາວງາມຂຶ້ນ ແລ້ວທຸກມື້ລາວກໍບໍ່ໄດ້ລືມເຮົາ ແລ້ວກໍສົ່ງສິນຄ້າໄປ. ທ່ານລອງຄິດເບິ່ງນະ ທັງໆທີ່ບໍ່ຮູ້ຈັກກັນ ແລ້ວເຂົາເກີດຄວາມປະທັບໃຈ ຄືເວລາລາວມາຍາມໃດປຶບ ລາວມີງານອີ່ຫຍັງຕ່າງໆ ລາວກໍເຊີນຂ້າພະເຈົ້າໄປ ຄືປະທັບໃຈວ່ານ້ອງຄົນນີ້ເຮັດໃຫ້ງາມ ນ້ອງຄົນນີ້ໃຊ້ສິນຄ້າຄັງເຊັນ ເພາະປັດຈຸບັນລາວໃຊ້ສິນຄ້າຄັງເຊັນ ລາວບອກວ່າ ຈະໃຊ້ໄປຈົນຕາຍ. ທ່ານລອງຄິດເບິ່ງນະ ອ້າວ ເປັນຫຍັງຈະໃຊ້ໄປຈົນຕາຍ? ຄືລາວໃຊ້ແລ້ວລາວງາມຂຶ້ນ ແລ້ວປັດຈຸບັນໃຊ້ຢູ່ໄຟຟ້າໃນຮີດໜ້າໃຫ້ລຽວ ໂອ້ໂຫ ລາວສັນຍະກຳໃນຕົວລາວ ລາວຢ້ານທີ່ສຸດ ລາວສັນຍະກຳພຽງດັງ ແຕ່ປັດຈຸບັນລາວງາມຍ້ອນຄັງເຊັນ. ມື້ໜ້າດຽວຈະເອົາຮູບລາວມາໃຫ້ເບິ່ງ ສຸດຍອດເລີຍ ງາມເພີເຟັກ ອາຍຸ 50 ປາຍປີ ຕົບມືດັງໆໃຫ້ເອື້ອຍແດ່ ເນາະ. ແລ້ວທີ່ສຳຄັນ ທ່ານມີງານສ້າງສັນ ບໍ່ວ່າຈະເປັນງານສັງຄົມ ຈຸດນີ້ທ່ານສາມາດອາດຈະເພີ່ມລາຍຊື່ໄດ້ຫຼາຍກວ່າຂ້າພະເຈົ້າເລີຍດ້ວຍຊ້ຳ. ນີ້ຄືການເພີ່ມລາຍຊື່ ງານສັງຄົມເຮົາໄປ ແຕ່ບາງທີເຮົາໄປລ້າໆນະ ເຄີຍບຸນບັ້ງໄຟງານດອງ ໂອ້ ບາງທີໄປເປັນມື້ສອງມື້ກິນຍາວ ແມ່ນບໍ່ແມ່ນ? ແຕ່ມື້ນີ້ຖ້າເຮົາໄປນະ ທ່ານ ເຮົາເພີ່ມໄດ້ບໍ່? ເຮົາໃຫ້ໂອກາດດີໆແບບນີ້ໄດ້ບໍ່? ນີ້ຄືການເພີ່ມໃນການສະປອນເຊີ. ໂອ້ຍ ບໍ່ອຶດທ່ານ ພໍພຽງວ່າທ່ານເປີດປາກຕະຫຼາດຫັ້ນກໍ ແຕ່ບໍ່ແມ່ນເປັນປາກຕະຫຼາດ ເຮົາເວົ້າໃນສິ່ງທີ່ເຮົາໃຫ້ໂອກາດ ແຕ່ເຮົາບໍ່ໄດ້ເປັນຕົວໃຜທັງນັ້ນ. ເພາະເຮົາ ໜຶ່ງ ຄືເຮົາພັດທະນາ ເຮົາເຂົ້າໃຈແລ້ວສາມາດທີ່ຈະແບ່ງປັນໂອກາດ. ມື້ນີ້ແບ່ງເຂົ້າມາແລ້ວ ເອົາເຂົາເຂົ້າມາແລ້ວ ເຂົາສຳເລັດ ເຂົາຈະຂອບໃຈທ່ານ ແມ່ນບໍ່ແມ່ນທ່ານ? ເພາະເປົ້າໝາຍທ່ານກັບເປົ້າໝາຍເຂົາອັນດຽວກັນ ນີ້ແຫຼະຄືສິ່ງທີ່ສຳຄັນ ເຫັນບໍ່? ເມື່ອທ່ານເກີດການຮຽນຮູ້ ຫຼື ເຂົາເວົ້າວ່າເກີດການສວນແລ້ວ ເກີດການນັດໝາຍອອກໄປສະປອນເຊີສາຍຕິດຕົວ ທ່ານມີໂອກາດໃນການສ້າງສາຍ ຈະເປັນຄຣາວສະຕາ ທ່ານຕ້ອງມີຈັກສາຍທ່ານ? 10 ສາຍ 10 ສາຍເລີຍໄດ້ບໍ່? ຖາມໃນຫ້ອງນີ້ທ່ານໄດ້ຢູ່ 10 ເປີເຊັນ? ໂອເຄ ເດືອນນີ້ທ່ານໃດຈະເປັນ 20 ເປີເຊັນ? ເອົາ 10 ເປີເຊັນກ່ອນນະ. ໂອ້ໂຫ ບາງທ່ານຍັງສົງໄສກັບຊີວິດ ຍັງສັບສົນ. ເອົາງ່າຍໆ 10 ເປີເຊັນ ເມື່ອກີ້ລອງຍົກມືທ່ານ 10 ເປີເຊັນ. ໂອເຄ ຈະເປັນອີກດົນບໍ່ທ່ານ? ສະແດງວ່າອອກຈາກຫ້ອງນີ້ໄປນີ້ ເປົ້າໝາຍຕ້ອງເປັນ 20 ເປີເຊັນ. ເອົາ ທ່ານໄດ້ 20 ເປີເຊັນບາດນີ້ນະ. ເອົາທ່ານທີ່ 20 ນະ ເມື່ອກີ້ທ່ານຢູ່ 10 ທ່ານຈະໄປ 20 ແລ້ວແມ່ນບໍ່ແມ່ນ? ຄືໄປນີ້ກໍຄືໄປແມ່ນບໍ່ແມ່ນທ່ານ? ແຕ່ບໍ່ແມ່ນຢູ່ໄດ້ແມ່ນບໍ່? ແຕ່ຖ້າໄປ 20 ເປີເຊັນທ່ານ 20 ເປີເຊັນ ໂອເຄ ໂອ້ ທ່ານ 20 ເປີເຊັນ ທ່ານວ່າທີ່ເມເນເຈີ ແມ່ນບໍ່? ຖາມວ່າເດືອນນີ້ທ່ານຈະເປັນຫຍັງທ່ານ? ເມເນເຈີ ຕ້ອງມາແບ່ງກັນ 10 20 ແລ້ວກໍ 30 ເນາະ. ເພາະທ່ານມາງານທ່ານ ກຳລັງຈະລ່າເປົ້າແລ້ວ ທ່ານຈະໄປແລ້ວ ຖາມວ່າທ່ານຈະສະປອນເຊີຕິດຕົວແບບໃດ? ນີ້ຄືເປັນຫົວຂໍ້ທີ່ທ່ານຈະຕ້ອງຮຽນຮູ້ ແລະ ຄືເຂົາວ່າເມື່ອເຮົາເກີດການທີ່ຂະຫຍາຍຄົນ ເຮົາຮຽນຮູ້ ຫຼື ເຂົາເວົ້າວ່າເມື່ອເຮົາເກີດການຂະຫຍາຍຄົນ ເຮົາຮຽນຮູ້ແລ້ວ ສາມາດທີ່ຈະສະປອນເຊີເຂົ້າມາສາຍຕິດຕົວທ່ານໄດ້. ເພາະສະນັ້ນການຫາລາຍຊື່ບໍ່ໄດ້ຍາກເລີຍ. ບາງທ່ານບອກ ໂອ້ ບໍ່ຮູ້ໃຜເລີຍ ງຶດເລີຍຂ້າພະເຈົ້າ ບໍ່ຮູ້ນັ້ນແຫຼະ ຕ່າງແຕ່ວ່າທ່ານບໍ່ຮູ້ວ່າທ່ານຈະຊວນແບບໃດ. ເມື່ອທ່ານເກີດການຮຽນຮູ້ເຂົ້າໃຈ ມັນເປັນປະເດັນໜຶ່ງທີ່ທ່ານຈະຕ້ອງດຶງເພື່ອນຮ່ວມງານເຂົ້າມາສູ່ທຸລະກິດ. ເມື່ອທ່ານເກີດການພັດທະນາ ທ່ານເຂົ້າໃຈ ທ່ານສາມາດເອົາສ່ວນນີ້ໄປບອກກ່າວ ໄປບອກຕໍ່ ແລ້ວເຮັດໃຫ້ຄົນຄົນນັ້ນປ່ຽນວິຖີຊີວິດໄດ້ ລວມທັງຕົວທ່ານເອງ ແມ່ນບໍ່ແມ່ນ? ແມ່ນ ເນາະ. ແລ້ວສຸດທ້າຍກໍຄືລົງໄປສະປອນເຊີ ເຮັດສີ່ບົດບາດ ຫຼື ຂອງວ່າເຮັດຫ້າບົດບາດຂອງແມ່ທີມ. ມື້ນີ້ທ່ານເປັນແມ່ທີມ ທ່ານກໍຈະລົງໄປຊ່ວຍລູກທີມເຮັດ ພາລູກທີມເຮັດ ແມ່ນບໍ່? ຫຼັງຈາກພາລູກທີມເຮັດປຶບ ພໍເຂົ້າໃຈປຶບກໍ ລູກທີມເຂົ້າໃຈ ເຂົາເລີ່ມເຮັດເອງ ສຸດທ້າຍເຮົາກໍໄປເບິ່ງເຂົາເຮັດວ່າເຮັດແບບໃດ ເຮັດຖືກຕ້ອງບໍ່ ແມ່ນບໍ່ແມ່ນ? ເນາະ ນີ້ຄືຂອງວ່າທຳໜ້າທີ່ຂອງແມ່ທີມເນາະ. ແລ້ວພາຄົນໃໝ່ເຂົ້າທີມ ເອົາ ເຮົາພາໄປເຮັດແລ້ວ ເລີ່ມມີຄົນໃໝ່ແລ້ວ ພາເຂົ້າມາ BOB ແລ້ວເຂົ້າມາງານພຣີວິວ ສຸດທ້າຍກໍເຂົ້າມາເລເວວລາຍສັບດາ ແລ້ວກໍເຂົ້າມາງານໂກ. ພໍເຂົ້າມາງານໂກ ພໍເຂົ້າມາງານໂກແລ້ວ ເປັນງານທີ່ເຮົາຈະຕ້ອງເລື່ອນຕຳແໜ່ງວ່າເຮົາຈະເລື່ອນໄປໄດ້ແບບໃດ ແລ້ວເຮົາຈະໄປສູ່ຕຳແໜ່ງນັ້ນອີກໄດ້ຈັ່ງໃດ? ເມື່ອກີ້ 10% ຈະຂຶ້ນ 20% ແລ້ວຕ້ອງໄປແບບໃດ? ນີ້ຄືງານໄລ່ລ່າລະ ເຮົາຈະໄປແລ້ວ ແລ້ວຈະຂຶ້ນ 10 ຈະຂຶ້ນ 20 20 ຈະຂຶ້ນ 30 ໄດ້ຈັ່ງໃດ? ແລ້ວຈະໄປຕຳແໜ່ງຕໍ່ໄປໄດ້ຈັ່ງໃດ? ເຫັນບໍ່? ນັ້ນສະແດງວ່າມັນເປັນເປົ້າໝາຍຂອງທ່ານທີ່ຈະຕ້ອງເຄື່ອນຕົວເອງ ແລ້ວຕ້ອງໄປຕໍ່ໃຫ້ໄປເຖິງເປົ້າໝາຍອັນສູງສຸດເນາະ. ນີ້ຄືຂອງເຮົາວ່າເນາະ ຢູ່ໃນຫ້າຂໍ້. ທ່ານໃດມີຄຳຖາມບໍ່? ສຸດທ້າຍ ທ້າຍສຸດແລ້ວ ສຸດທ້າຍແລ້ວບັດນີ້ນະທ່ານນະ ຄວາມສຳເລັດບໍ່ໄດ້ມີວາງຂາຍຕະຫຼາດ ແມ່ນບໍ່ແມ່ນ? ແມ່ນ. ແລ້ວກໍບໍ່ໄດ້ມີຂາຍທົ່ວໄປ ແມ່ນບໍ່ແມ່ນ? ແມ່ນ. ແຕ່ຄວາມສຳເລັດ ແລະ ໝັ້ນຄົງຈາກລຸ້ນສູ່ລຸ້ນຄືຕ້ອງຜ່ານເສັ້ນ. ທີນີ້ທ່ານຢາກຢູ່ຕຳແໜ່ງໃດທ່ານ? ເນາະ ບາງທ່ານຢາກຢູ່ຕຳແໜ່ງຂາວສະຕາ. ກ່ອນຈະເປັນຂາວ ທ່ານຕ້ອງເປັນຫຍັງກ່ອນ? SM. ທ່ານໃດຈະເປັນ SM ທ່ານ? ໂອ້ໂຫ ບາງທ່ານນຳບໍ່ທັນ ບາງທ່ານກໍຍົກໄດ້ບໍ່ເຕັມໃຈ ເປັນຫຼືບໍ່ເປັນ. ແມ່ທີມນ້ອງສົງໄສວ່າຈະເປັນແທ້ບໍ່? ບາງທ່ານຍັງສົງໄສຕົວເອງວ່າຈະເປັນແທ້ບໍ່ ແມ່ນບໍ່? ມີທ່ານໃດຍັງສົງໄສກັບຕົວເອງ? ມີທ່ານໃດທີ່ຄິດວ່າຕັດສິນໃຈຈະລວຍແລ້ວຕອນນີ້? ໂອ້ ຖ້າເຮົາຕັດສິນໃຈແລ້ວ ທຸກຢ່າງກໍເປັນໄປໄດ້. ຍົກເວັ້ນວ່າຕັດ ແຕ່ຕັດບໍ່ຂາດ ມີບໍ່? ໄປໄດ້ເຄິ່ງໜຶ່ງແລ້ວກໍຖອຍມາ ບໍ່ເອົາ. ຖ້າຕັດສິນໃຈຄືຕ້ອງເດີນໜ້າ. ເພາະສະນັ້ນຄວາມສຳເລັດບໍ່ເຄີຍລໍຖ້າໃຜ. ຄວາມສຳເລັດບໍ່ມີວາງຂາຍຕະຫຼາດ ເພາະຄວາມສຳເລັດຕ້ອງເກີດຈາກການສ້າງ. ຄວາມສຳເລັດບໍ່ໄດ້ສ້າງພຽງຂ້າມຄືນ ແລະ ຄວາມສຳເລັດບໍ່ໄດ້ສ້າງພຽງປີ. ແຕ່ມື້ນີ້ໃນຂະນະທີ່ທ່ານເດີນທາງກ້າວໄປສູ່ຄວາມສຳເລັດ ຕຳແໜ່ງ SM Ruby Pearl Emerald Diamond ແລະ ກະຂາວ ໜຶ່ງ ໃຫ້ເວລາຕົວເອງ ສອງ ໃຫ້ກຳລັງໃຈຕົວເອງໄດ້. ຄົນອື່ນໃຫ້ເຮົາໄດ້ ແຕ່ຖ້າເຮົາຍົກເວັ້ນ ຖ້າບໍ່ໃຫ້ຕົວເອງຈົບເລີຍ. ສິ່ງທີ່ສຳຄັນ ຖ້າເຮົາຈະກ້າວໄປສູ່ຄວາມສຳເລັດ ໃຫ້ກຳລັງໃຈຕົວເອງ ໃຫ້ເວລາຕົວເອງໃນການສ້າງຄວາມສຳເລັດ. ສຸດທ້າຍເປົ້າໝາຍກໍລໍຖ້າເຮົາ ແມ່ນບໍ່ແມ່ນ? ແມ່ນ. ອີກໜ້ອຍໜຶ່ງ ເຈີບັນຫາແມ່ນບໍ່? ອູ້ ຍິ່ງດີ ຍິ່ງເຈີບັນຫາ ຍິ່ງໃກ້ຄວາມສຳເລັດ. ທ່ານເຊື່ອບໍ່ວ່າຄົນທີ່ສຳເລັດນະ ບໍ່ມີໃຜທີ່ບໍ່ເຄີຍຜ່ານອຸປະສັກ ແລະ ບັນຫາ, ແຕ່ຄົນທີ່ສຳເລັດເຂົາຈະແກ້ໄຂຕະຫຼອດ. ແຕ່ຄົນທີ່ລົ້ມເຫຼວເບິ່ງບັນຫາເປັນອຸປະສັກ ສຸດທ້າຍກໍໄປສູ່ເປົ້າໝາຍບໍ່ໄດ້. ເພາະຍາມໃດກໍບອກວ່າ ອັນຍ່ຽງຊ້າຍກໍບັນຫາ ຍ່ຽງຂວາກໍບັນຫາ. ບັນຫາທ່ານເກີດຂຶ້ນມານະ ງ່າຍໆເລີຍ ທ່ານຕື່ນຂຶ້ນມານະ ມັນມີຢູ່ແລ້ວ. ບາງທ່ານມີລູກ ລູກໃຫ້ກິນ ບໍ່ມີຫຍັງໃຫ້ກິນ ນີ້ນັ້ນຄືບັນຫາ. ແມ່ນ. ທຸກຢ່າງບັນຫາອ້ອມຕົວເຮົາ, ແຕ່ຖ້າເຮົາບໍ່ເລືອກທີ່ຈະແກ້ ບັນຫາຈະຢູ່ກັບເຮົາ. ແຕ່ຖ້າເຮົາເລືອກທີ່ຈະແກ້ ບັນຫາທີ່ຈະທ້ອນໂຮມ ມັນຈະໝົດໄປໃນພິບຕາ. ມີທາງດຽວຄືເຮົາຕ້ອງເປັນບຸກຄົນໜຶ່ງທີ່ປະສົບຜົນສຳເລັດ. ສູ້ບໍ່ສູ້? ສູ້. ເຫັນບໍ່? ບົນເສັ້ນທາງຂອງການສູ່ຄວາມສຳເລັດ ຢ່າງທີ່ເວົ້າໄປວ່າ ໃນຂະນະທີ່ທ່ານເດີນທາງໄປກ້າວໄປສູ່ແຕ່ລະຕຳແໜ່ງເນີ້ຍ ຢ່າລືມວ່າເຮົາກຳລັງໄລ່ລ່າຂອງເປົ້າໝາຍຂອງເຮົາທີ່ຈະກ້າວໄປສູ່ຄວາມສຳເລັດອັນສູງສຸດ. ຄວາມສຳເລັດລໍຖ້າເຮົາ. ເຂັມຂາວບໍ່ໄດ້ບອກວ່າໃຫ້ເຮົາ ສຳລັບຄົນທີ່ເຂົ້າມາແລະຊື້ຕຳແໜ່ງບໍ່ເອົາ, ເພາະເຂັມຂາວລໍຖ້າເຮົາ, ເອເມີຣອນ ໄດມອນ ລໍຖ້າເຮົາ. ມື້ນີ້ທ່ານເຫັນແບບຢ່າງຈາກບຸກຄົນທີ່ປະສົບຜົນສຳເລັດ ແລະ ທີ່ສຳຄັນ ຂໍໃຫ້ທ່ານຕົບມືດັງໃຫ້ກັບແມ່ທີມຂອງທ່ານທີ່ມານັ່ງເປັນກຳລັງໃຈໃຫ້. ທ່ານເຊື່ອບໍ່ວ່າງານທຸກງານ ບຸກຄົນທີ່ປະສົບຜົນສຳເລັດລ້ວນແລ້ວແຕ່ມີປະສົບການມາບໍ່ຕ່ຳກວ່າ 10 ປາຍກວ່າປີ. ແຕ່ຖ້າຖາມວ່າມື້ນີ້ທ່ານມາ ທ່ານນອນຢູ່ໃນລະບົບ ຖ້າທ່ານບໍ່ສຳເລັດຊິໄປໃສ? ງຶດຕົວເອງບໍ່? ຖ້າບໍ່ສຳເລັດ ງຶດເລີຍ. ງຶດຕອນທີ່ທ່ານບອກວ່າ ຢາກແດ່ ບໍ່ຢາກແດ່. ແຕ່ຖ້າທ່ານຕັດສິນໃຈສຳເລັດ ບອກໄດ້ເລີຍວ່າຄວາມສຳເລັດເກີດຂຶ້ນຈາກຕົວທ່ານແນ່ນອນ, ຈາກຜູ້ນຳທາງດ້ານຫຼັງທີ່ເຮົາພິສູດກັນມາໄດ້ຢ່າງຮຽບຮ້ອຍ ແລະ ລວມທັງຕົວຂ້າພະເຈົ້າເຊັ່ນດຽວກັນ. ມີຄຳຖາມບໍ່? ຢາກນອນບໍ່? ດຽວທ່ານຈະເຈີກັບເອກກ່ອນຕໍ່ໄປເນາະ. ສູ້ບໍ່ສູ້? ທ່ານໃດທີ່ເມື່ອຍໃນຫ້ອງນີ້? ໂອເຄ ບໍ່ມີ. ນີ້ຄືສະຕິສະຕາງຕ້ອງຢູ່ກັບເນື້ອກັບຕົວ. ເວລາອັນສົມຄວນສຳລັບຂ້າພະເຈົ້າທີ່ມາແບ່ງປັນກັບຄຳວ່າ ຄວາມສຳເລັດທີ່ຈະກ້າວໄປສູ່ຄວາມສຳເລັດໄດ້ ນັ້ນກໍຄືເຮົາຕ້ອງມີກົດກະຕິກາ ຢ່າງທີ່ຂ້າພະເຈົ້າບອກໄປເນາະ ຢູ່ໃນຫ້າຂໍ້. ໃນຫ້າຂໍ້ນີ້ໃຫ້ທຸກທ່ານເອົາໄປໃຊ້ກັບຕົວເອງ, ສອງ ຄືຖ່າຍທອດລົງສູ່ລູກທີມ ແລ້ວນຳພາລູກທີມໃຫ້ມັນສອດຄ່ອງ ແລະ ຖືກຕ້ອງ. ຄວາມສຳເລັດມັນຈຶ່ງຄ່ອຍເປັນຄວາມສຳເລັດທີ່ສົມບູນແບບ, ແຕ່ບໍ່ແມ່ນຄວາມສຳເລັດທີ່ພຽງຂ້າມຄືນ. ແຕ່ຄວາມສຳເລັດທີ່ມັນຈະຢູ່ກັບທ່ານທັງຊີວິດ, ໜຶ່ງ ຂໍໃຫ້ໃນທາງທີ່ຖືກຕ້ອງ. ຖືກຕ້ອງ, ແຕ່ຖ້າຖືກໃຈມັນອາດຈະບໍ່ໄດ້, ອາດຈະບໍ່ຖືກຕ້ອງ, ແຕ່ຂໍເອົາຄວາມຖືກຕ້ອງມາເປັນທີ່ຕັ້ງ. ສຸດທ້າຍທີ່ຈະເຮັດໃຫ້ນຳພາຕົວທ່ານເອງ ແລ້ວກໍອົງກອນທ່ານເອງກ້າວໄປສູ່ຄວາມສຳເລັດອັນສູງສຸດໄດ້ເນາະ. ສຳລັບຂ້າພະເຈົ້າ ມື້ນີ້ບອກເລີຍເປັນກຳລັງໃຈໃຫ້ທຸກທ່ານ. ຕົວຂ້າພະເຈົ້າເອງເຊັ່ນດຽວກັນວ່າ ກ້າວເຂົ້າມາສູ່ທຸລະກິດຄັນເຊັນ ໂລກຂອງການປ່ຽນແປງ ທ່ານຢ່າຢ້ານ. ຂໍໃຫ້ທ່ານຕັດສິນໃຈແລ້ວເຂົ້າມາສະໝ່ຳສະເໝີກັບສິ່ງທີ່ທ່ານເຮັດ ແລ້ວໃຫ້ເວລາໃນການທີ່ທ່ານສ້າງ ວ່າທ່ານຢູ່ 10 ເປີເຊັນ ຈະຂຶ້ນ 20 ເປີເຊັນ. ພໍຂຶ້ນ 20 ປຸບ ມີປະສົບການກໍໄປຖ່າຍທອດ, ແລ້ວພໍຂຶ້ນ 30 ມີປະສົບການໄປຖ່າຍທອດ. ຂອງເຮົາຈຶ່ງບອກວ່າ ເປັນຈຸດໜຶ່ງທີ່ເຮົາຮຽນຮູ້ ແລະ ຖ່າຍທອດຕໍ່. ໃນທີ່ສຸດ ສຸດທ້າຍ ທ່ານກໍສົ່ງຄວາມສຳເລັດໃຫ້ກັບລຸ້ນສູ່ລຸ້ນ. ທ່ານກໍເປັນຄວາມສຳເລັດທີ່ຍິ່ງໃຫຍ່ ເຊັ່ນດຽວກັນກັບຜູ້ນຳທາງດ້ານຫຼັງທີ່ເຮັດ ແລະ ກໍເຊັ່ນດຽວກັນທີ່ມື້ນີ້ຂ້າພະເຈົ້າໄດ້ມາແບ່ງປັນໂອກາດ. ຖ້າຢາກຮູ້ເລື່ອງຮູ້ຈິງ ເຮົາມີຊີດີ ທ່ານສາມາດເອົາຊ່ວງນີ້ໄປຟັງໄດ້. ແຕ່ສຳລັບຂ້າພະເຈົ້າສ່ວນຕົວໃນວິນາທີນີ້ ເວລານີ້ ຂໍເປັນກຳລັງໃຈໃຫ້ກັບທຸກທ່ານ. ຄວາມສຳເລັດລໍທ່ານຢູ່, ຢ່າລໍຊ້າ, ລີບລົງມືທຳ. ສູ້ບໍ່ສູ້? ສູ້! ຖ້າສູ້, ເພາະສະນັ້ນ ຂໍສຽງຕົບມືແຮງໃຫ້ກັບທຸກທ່ານ ແລະ ຄືນເວທີໃຫ້ເອັມຊີຄົນຫຼໍ່ເນາະ.